ທ່ອງຢູ່ໃນອິນເຕີເນັດຫຼາຍ ມັນບໍ່ເຂົ້າໃຈນະຄັບ. ຄັນໄປທ່ອງຢູ່ໃນໂລກອິນເຕີເນັດຫຼາຍ ມັນຊິບໍ່ເຂົ້າໃຈ. ພໍວ່າງກໍວ່າງ ພໍປິດກໍປິດນະຄັບ. ຈິງໆແລ້ວໃນຊ່ວງນີ້ບໍ່ມີຜູ້ໃດໂທມາສັ່ງປຸ໋ຍດອກ 15 ຕັນນະ. ຄັນໂທສັ່ງເຂົາກໍຊິຄອມເມັນມາດອກ ສັ່ງປຸ໋ຍໃຫ້ແດ່ເດີ 15 ຕັນ ເຂົາກໍຊິວ່າດອກເນາະ ນະຄັບ. ເຮົາຕັ້ງໃຈຟັງນະຄັບ ບາງເລື່ອງບາງລາວມັນອາດຊິເປັນສິ່ງທີ່ດີໃຫ້ກັບເຮົາກໍໄດ້ນະຄັບ. ບາງເລື່ອງບາງລາວມັນອາດຊິບໍ່ເກີດປະໂຫຍດກັບຕົວເຮົາ ແຕ່ວ່າມັນອາດຊິເກີດປະໂຫຍດກັບຜູ້ອື່ນນະຄັບ. ເຮົາກໍຢາກໃຫ້ພີ່ນ້ອງເຮົາຕັ້ງໃຈຟັງ ແລ້ວກໍຮັບເອົາເລື່ອງລາວດີໆໄປເນາະ. ເພາະວ່າດຽວເຮົາຊິຂຽນຕິດປະຕູໄວ້ ຜູ້ໃດເຂົ້າມາອົບຮົມໃນນີ້ ເຮົາກໍຊິຂຽນໄວ້ວ່າຊິອົບຮົມດີໆ ຫຼືຊິອົບຮົມທັງນ້ຳຕາຈັ່ງຊີ້ນະ ມັນຊິໄດ້ຊັດເຈນຂຶ້ນເນາະ ນະຄັບ. ໃນຊ່ວງນີ້ນະຄັບ ດຽວເຮົາກໍຊິໄດ້ຟັງທາງທ່ານປະທານເພິ່ນ ເພິ່ນອາດຊິມີເລື່ອງລາວດີໆນະຄັບ ມານຳສູ່ພວກເຮົາຟັງກັນ. ຕັ້ງໃຈຟັງນະຄັບ ໂທລະສັບບໍ່ວ່າງກໍວາງໄວ້ຊະກ່ອນນະຄັບ. ພໍປິດກໍປິດນະຄັບ ຢ່າໄປບາຍຫຼາຍດູຫຼາຍ ມັນຊິຕິດ. ບາດນີ້ກໍມາຈົ່ມວ່າຕາບໍ່ດີ ຕາບໍ່ເຫັນ ຕາຟາດ ຊິບໍ່ຟາດຈັ່ງໃດ ແສງໂທລະສັບເຂົ້າຕາແຕ່ລະ 2-3 ຊົ່ວໂມງພຸ້ນເນາະ. ອາຈານເພິ່ນບັນຍາຍ 3 ຊົ່ວໂມງ ແສງກໍເຂົ້າຕາ 3 ຊົ່ວໂມງຄືກັນນະ. ມັນກໍເລີຍເຮັດ ເວລາເຮົາເຂົ້າມາແລ້ວຕາມັນກໍຟາດເນາະ ມັນກໍຊິແນມບໍ່ຊັດ. ເພາະສະນັ້ນ ເຮົາກໍຕັ້ງໃຈຟັງເອົານະຄັບ ແລ້ວກໍຄິດຕາມເພິ່ນນະຄັບ. ໃນຊ່ວງນີ້ພ້ອມແລ້ວນະຄັບ ສຽງປົບມືດັງໆຄັບ ຕ້ອນຮັບທ່ານອາຈານ ໂຕໄຊ ວິຊາເພັດ ຂອງລາວຄັບ. ໂອເຄເນາະ ກະຊິບໍ່ເວົ້າຫຼາຍໃຫຍ່ຫ່າງ ເພາະວ່າປີໃໝ່ເນາະ ຜ່ານມາສົງການ ສົງການເຮົາກໍໄດ້ໄປທ່ຽວ ໃຜໄປທ່ຽວມ່ວນແດ່ ມີບໍ່? ມ່ວນແດ່ເນາະ. ຫາກບໍ່ມ່ວນເທົ່າວັນທີ 11 ດອກ ທີ 11 ມ່ວນກວ່າ ແມ່ນບໍ່? ດຽວອັນນັ້ນຊິພາມ່ວນໄປໜ້າໄດ້ບັດນີ້ໄດ້ ຮອດຍາມແລ້ວເດ ຮອດຍາມເຮົາຊິເດີນຕໍ່ຈັ່ງໃດ ຈັ່ງໃດໃຫ້ມັນເຕີບໂຕນະ. ກໍດີໃຈນະຄັບ ພາບຂອງເຮົາຖືວ່າເຮົາຍັງດີ ເພາະວ່າຫຼາຍໆບໍລິສັດເນຍ ຫຼັງສົງການມາເຂົາລວບລວມຄົນບໍ່ໄດ້. ເອົາງ່າຍຊະ ມັນບໍ່ງ່າຍວ່າຊັ້ນເນາະ. ໃນປະສົບການຂອງເຈົ້າຢູ່ໃນວົງການທຸລະກິດແບບນີ້ມາ 18 ປີ ນັບແຕ່ເປັນແມ່ທີມມາ ນັບແຕ່ເປັນຜູ້ເລາະຂາຍພຸ້ນແຫຼະ. ແລ້ວກະສ່ວນຫຼາຍນີ້ ຂ້າພະເຈົ້າເວລາເຮັດທຸລະກິດ ຂ້າພະເຈົ້າຈະເປັນຄົນອອກເອງ ອອກໂທເອງຕະຫຼອດ. ຂ້າພະເຈົ້າບໍ່ຕາມຜູ້ອື່ນເລີຍ ຂ້າພະເຈົ້າເປັນນັ້ນ ຈະຕາມແຕ່ບໍລິສັດເທົ່ານັ້ນ. ນີ້ຄືຂ້າພະເຈົ້າ ແລະເຮັດເອງເບິດເດ້ ບໍ່ແມ່ນບໍ່ຕາມມານັ່ງຄົດຢູ່ເຮືອນໄປເວົ້າຜູ້ອື່ນເຂົາ ອັນນີ້ບໍ່ໄດ້ອັນນັ້ນເນາະ. ໝາຍຄວາມວ່າເຮັດເອງ ເດີນເອງ ລຸຍເອງເນາະ. ຈາກແລກໆກໍທຳມະດາ ຕໍ່ມາກໍເປັນທີມ. ແຕ່ກ່ອນຂ້າພະເຈົ້າເປັນເຈົ້າຂອງທີມເພັດເມືອງລາວເນາະ ທີມເພັດເມືອງລາວກໍດັງເລີຍ ດັງລະດັບຊາດພຸ້ນແຫຼ້ວ. ແຂ່ງຍອດຂາຍຂອງບໍລິສັດເຄືອຂ່າຍຕິດອັນດັບໜຶ່ງຂອງປະເທດລາວ ເດືອນໜຶ່ງ 6 ລ້ານບາດຕໍ່ເດືອນ. ຄັນນຳເພັດເມືອງລາວຄືດັງວ່າຊັ້ນຊະ. ຂ້າພະເຈົ້າກໍມີຄວາມຄິດຄວາມຝັນຫຼາຍໆຢ່າງເນາະ ຈາກອະດີດຈົນຮອດປັດຈຸບັນກໍຫຼາຍຢ່າງທີ່ໃຫ້ເຮັດນັ້ນແຫຼະ. ແຕ່ມາຮອດຄູ່ມື້ ຮູ້ສຶກວ່າຄວາມຝັນຕ່າງໆ ມັນກໍເລີ່ມເຂົ້າມາເລື້ອຍໆ ເລື້ອຍໆ ຈົນແບບສົມບູນແບບໃນຕົວເອງແລ້ວນະ ຈົນກວ່າມາເປັນຄຳວ່າ ພລາສໂກລາວເນາະ. ກ່ອນຊິເປັນ ພລາສໂກລາວ ບໍລິສັດ ຮູ້ສຶກວ່າບໍລິສັດເພັດເມືອງລາວ 2020 ຈຳກັດ ຜູ້ໃດເຊັນ ຂ້າພະເຈົ້າແຊບໍ່? ມີແຊຕະຫຼອດ. ແຕ່ກ່ອນຂາຍສະບູບີໂຟມີຢ່າງດຽວເລີຍ ແຕ່ກ່ອນວ່າຊັ້ນຊະ. ເປີດປະມານປີ 2019 ນີ້ແຫຼະ ເປີດປຶບ ຂາຍສະບູກ່ອນ ຂາຍສະບູທຳອິດກັບແມ່ວາສະໜາເນຍ ລາວເປັນຄົນຂາຍນະ ເປັນຄົນຂາຍ ຂາຍ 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 ຕໍ່ມາເຮົາກໍໂຄວິດ ພໍໂຄວິດມາແລ້ວເຮັດ ແລ້ວກໍເຂົາກໍເລີຍໄປບັນລຸການຂາຍຕອນໂຄວິດແຫຼະ. ແຕ່ກ່ອນກໍບໍ່ມັກຂາຍດອກ ຄິດວ່າຂາຍລະບົບໄປ ຂາຍລະຫັດໄປ ແລ້ວກໍສິນຄ້າມັນຖືກຂາຍໃນລະຫັດກໍພໍ ອັນຄືແຕ່ກ່ອນ. ແລ້ວບາດນີ້ມາຮອດໂຄວິດປັບ ບາດນີ້ຄົນທີ່ຄິດດັ່ງກ່າວຕາຍໝົດ. ບໍ່ແມ່ນຊີວິດຕາຍໃດ໋ ທຸລະກິດຕາຍໝົດ ເຄືອຂ່າຍລົ້ມເຫຼວ ທຸກຢ່າງລົ້ມເຫຼວ. ບັດມາຢູ່ໄດ້ຄືກັນ ນັ່ງຂາຍຂອງທີ່ເປັນຂາຍຂອງຈິງໆ ກໍເລີຍມານັ່ງເນາະ ໃນລະຫວ່າງ 3 ປີໂຄວິດ ກໍເລີຍມາຄິດວ່າ ປ້າ ຄັນກູໄດ້ເຮັດບໍລິສັດບາດນີ້ ຫຼັງໂຄວິດນີ້ ເພາະວ່າມັນຢູ່ຂາແຂງກັບຢາກໄປນະ ຄົນເຄີຍໄປນະ ປ້າ ມຶງເດີ ແລ້ວໂຄວິດນີ້ ຂໍແຕ່ມຶງເປີດປະເທດ ກູຊິບໍ່ພັກຈັກວັນ. ຊິເຮັດມັນ ຊິລົງບ້ານລົງຊ່ອງ ເຮັດຫຍັງ ກໍເລີຍມາສູ່ຄຳວ່າເປັນພລາສໂກລາວ ກໍເປັນດັ່ງນັ້ນອີ່ຫຼີ. ຂ້າພະເຈົ້າກໍເລີຍເອົາ ຄິດວ່າຕອນໂຄວິດພັກມາແລ້ວ 3 ປີ ພັກແທ້ພັກວ່າ ນອນຕີລັງກາກໍພັກ ນອນໝູບກໍພັກ ອີ່ຫຍັງກໍພັກ. ແຕ່ວ່າໃນໂຄວິດ ຂ້າພະເຈົ້າພັດໄດ້ການຂາຍຈິງໆຂຶ້ນມາ ກໍເລີຍກາຍເປັນວ່າ ທຸລະກິດກໍເລີຍມາເປັນ SLM ບວກ MLM ຮອດປັດຈຸບັນເນາະ. ສະນັ້ນກໍຊິເປັນແນວນີ້ຕະຫຼອດໄປເນາະ ໃນລະບົບນັ້ນ. ແຕ່ວ່າບັດນີ້ໃຫ້ເຂົ້າໃຈວ່າ ຄືເລື່ອງທຸລະກິດຕ່າງໆ ມື້ອື່ນຂ້າພະເຈົ້າຊິລົງເລິກເນາະ, ແຕ່ວ່າມື້ນີ້ກໍທ່ານຮອງເພິ່ນກໍເວົ້າໄປຫຼາຍເຕີບແລ້ວແຫຼະ. ມື້ອື່ນກໍຊິລົງເລິກ ເພາະມື້ອື່ນເຮົາຊິຖ່າຍຮູບຄະນະກຳມະການບໍລິຫານທີ່ຍັງເຫຼືອ ແລ້ວກໍຊິຂຶ້ນບອດໃໝ່ນະ. ດຽວເບິ່ງກຳນົດການສອງມື້ກ່ອນເດີ. ໃຜບໍ່ພ້ອມບໍ່ຢູ່ກໍໄດ້ເດີ, ຂ້າພະເຈົ້າບໍ່ວ່າອີ່ຫຍັງຈັກຕິ ບອກວ່າບໍ່ຢູ່ ບໍ່ວ່າຫຍັງຈັກຕິເນາະ, ເອົາແຕ່ຄົນພ້ອມ ເພາະວ່າບໍ່ສາມາດບັງຄັບກັນໄດ້ດອກ. ມີແຕ່ວ່າໃຜພ້ອມຢາກເປັນຢາກເດີນ ກໍມາເຂົ້າໃຈນະໂຍບາຍກໍເດີນ. ເພາະເຮົາເຮັດວຽກບໍລິສັດ ຫຼືວ່າເຮົາຕ້ອງເຄື່ອນນະໂຍບາຍບໍລິສັດ ຄືວຽກບໍລິສັດ. ບໍ່ແມ່ນຊື້ຂອງໄປຂາຍເຮັດວຽກບໍລິສັດ ບໍ່ແມ່ນ. ຖ້າໄປຊື້ຂອງຢູ່ຕະຫຼາດດາວເຮືອງໄປຂາຍ ເຈົ້າຍັງບໍ່ໄດ້ເຮັດວຽກບໍລິສັດດາວເຮືອງ ຫຼືໃຜຊິຖຽງ? ໃຜຖຽງ? ເອົາ ຖາມຂ້ອຍແດ່ ເຈົ້າເຮັດວຽກຕະຫຼາດດາວເຮືອງ ຊິບອກ ຂ້ອຍຖາມແດ່ ເຈົ້າໄປຊື້ຂອງຢູ່ຕະຫຼາດດາວເຮືອງ ເຈົ້າໄປຂາຍຢູ່ຮ້ານຂອງເຈົ້າແມ່ນບໍ່? ຮ້ານຂອງເຈົ້າຊິຮ້ານອີ່ຫຍັງ ເລື່ອງຂອງເຈົ້າແຫຼະ. ຮ້ານນາງຫຍັງເກາະ ນາງຈັນ ຂາຍເຄື່ອງຍ່ອຍ ເຈົ້າກໍຊື້ຂອງຈາກຫຼາຍຕະຫຼາດມາ ຕະຫຼາດມັນກໍບໍ່ໄດ້ຂຽນຊື່ເຈົ້າໄວ້ວ່າເຈົ້າເປັນຄົນບໍລິຫານຕະຫຼາດເຂົາ ໃຊ່ຫຼືໄມ່? ສອບໄວ້ເດີ ຊິໄປໄທ. ເຫັນບໍ່? ບໍລິສັດເຮົາເຊັ່ນດຽວກັນ ເຈົ້າຢ່າຊິປົນເດ້ ເຈົ້າຈະໄປຄິດເອົາເອງ ເຮົາໄມ່ໄດ້ອອນຊອນຈັ່ງຊັ້ນເດ້. ຈະຕ້ອງແຍກຄວາມຄິດອອກວ່າ ຖ້າເຈົ້າຊື້ຈະເປັນລູກຄ້າຂອງບໍລິສັດ ຖ້າເຈົ້າຊື້ແລ້ວໄປຂາຍ ຈະເປັນຄົນຊື້ຈາກບໍລິສັດໄປຂາຍ ຈະໄປຊື້ບໍລິສັດອື່ນມາຂາຍກໍຄືເກົ່າຫັ້ນຕົວະ ແມ່ນບໍ່? ແຕ່ເຮັດວຽກບໍລິສັດ ເຈົ້າຕ້ອງຂັບເຄື່ອນນະໂຍບາຍ ເຂົາຈັ່ງໃຫ້ເຈົ້າເປັນແກນນຳບໍລິສັດ ບໍ່ແມ່ນໄປຄຽດເດ້ເຈົ້າ ຂ້ອຍອັນນັ້ນອັນນີ້ ຂ້ອຍບໍ່ເຮັດນີ້ ຂ້ອຍໄປຮຽນ ບອກກໍເຊົາມາກ ທີ່ເພິ່ນຊິວ່າຫຍັງເນາະ ເຂົາບໍ່ໄດ້ວ່າອີ່ຫຍັງເຮົາໃດນະ. ເອົາຄົນທີ່ເຂົ້າໃຈນະໂຍບາຍລະເຄື່ອນ ຄັນບໍ່ເຂົ້າໃຈເຈົ້າກໍໄປເລາະຂາຍຂອງ ເຈົ້າກໍຊື້ປຸ໋ຍ ຂ້ອຍກໍຂາຍຄືເກົ່າ ເຂົາບໍ່ໄດ້ວ່າຫຍັງ ເຈົ້າໄປຊື້ 3 ຕັນ ຂ້ອຍກໍຂາຍ 3 ຕັນ ຕາມລາຄາມັນຄືເກົ່າແຫຼະ ບໍ່ຮຽນ ຂ້ອຍກໍຂາຍເທົ່າເກົ່ານະ. ເອົາງ່າຍໆ ເວົ້າກັນຕົງໆນີ້ແຫຼະ. ເອົາ ອັນທີ່ເຂົາໃຫ້ນີ້ຄືໃຫ້ຜູ້ນຳທີ່ຢູ່ຂັບເຄື່ອນນະໂຍບາຍບໍລິສັດ. ສະນັ້ນ ສິ່ງທີ່ຕ້ອງເຂົ້າໃຈຄືນະໂຍບາຍນັ້ນມັນຄືອີ່ຫຍັງ ເຄື່ອນຈັ່ງໃດ ເຮັດຈັ່ງໃດ ອັນນີ້ບໍ່ສົນໃຈຊ້ຳນະ. ມາຮຽນກໍຍັງບໍ່ແມ່ນຮຽນ ລົງໄປຂ້າງລຸ່ມໂຊກັນເລື່ອງອື່ນ ອີ່ນັ້ນອີ່ນີ້ພຸ້ນ. ເລື່ອງຂອງເຈົ້າດອກຫວາ ຂ້ອຍກໍເວົ້າເລື່ອງຂ້ອຍຄືກັນເນາະ. ອ່ະ ມາເບິ່ງທ່ານ ສະນັ້ນວຽກເຮົາເນາະທ່ານເນາະ ທີ່ເຮົາຈະປະຊຸມກັນມື້ນີ້ແມ່ນວາງແຜນອອກເດີນທາງໄປທ່ອງທ່ຽວຊາຟາຣີເວີ ແລະ ທະເລຈັນທະບູລີເດີ. ເຮົາຊິມອບວຽກກັນທຸກທ່ານ ເອົາສະເພາະໃນຫ້ອງເດີ. ຂ້າພະເຈົ້າເອົາແຕ່ຄົນຂອງຕົວເອງ. ສະນັ້ນທຸກທ່ານຄືຄົນຂອງຂ້າພະເຈົ້າ ເມື່ອທ່ານເຄື່ອນນະໂຍບາຍຂອງຂ້າພະເຈົ້າ. ແຕ່ເມື່ອໃດທີ່ຄິດອອກໄປຂ້າງນອກ ປັດຈຸບັນເຈົ້າກໍບໍ່ແມ່ນຄົນຂອງຂ້ອຍ ຈະເປັນລູກຄ້າຊື້ປຸ໋ຍຂ້ອຍໄປຂາຍເທົ່ານັ້ນ. ຂ້ອຍບໍ່ໄດ້ຄິດຫຼາຍກວ່ານັ້ນເດີ ຂ້ອຍບໍ່ໄດ້ໄປສົນໃຈປານນັ້ນນະ. ຄັນຂ້ອຍສົນໃຈປານນີ້ ຂ້ອຍຜູກຄໍຕາຍແລ້ວ ແຕ່ໄປ 10 ກວ່າປີຫຼັງ. ຢ່າວ່າຂ້ອຍເຮັດທຸລະກິດມາ ຂ້ອຍຖືກອີ່ຫຍັງແດ່. ບໍ່ຄືເຮົາເປັນວ່າເປັນຕາຊັງ ຂ້ອຍບໍ່ໄດ້ເປັນຕາຊັງເດ້. ເຈົ້າຊັງຂ້ອຍກໍຍ້ອນວ່າເຈົ້າບໍ່ໄດ້ຜົນປະໂຫຍດ ແມ່ນຫຼືບໍ່ແມ່ນ? ແລ້ວລອງຈະໄດ້ຜົນປະໂຫຍດທີ່ບໍ່ຮັກຂ້ອຍ ເພາະຢາກລ້ຽງທຸກຢ່າງພຸ້ນຕິ. ອີ່ຫຼີ ຂ້ອຍກໍບໍ່ໄດ້ຮັກເຈົ້າຄືກັນ ຂ້ອຍກໍເຮັດວຽກຂ້ອຍຄືກັນ. ເວົ້າມັນສຸດຊະນີ້ ແບບບໍ່ຕ້ອງໄປປຸງແຕ່ງຄວາມຄິດອອກໄປ. ຂ້ອຍເຈີມາກມາຍມະຫາສານ ຮັກຂ້ອຍ ເລຍຂ້ອຍ ກິນນຳນອນນຳ ອີ່ຫຼີ. ກະເທີນທຸກຢ່າງເບິດໆ ຂ້ອຍເຈີບັນຫາໜ້ອຍໜຶ່ງ ບໍລິສັດເກົ່າໜີໄປເບິດ ມິດຈີລີ ໂທຫາກໍປິດສາຍ ເຜີໆໄປເວົ້າພື້ນເຮົາອີກ ໃສ່ຮ້າຍປ້າຍສີພ້ອມ. ຂ້ອຍຖືກຢຽບຢ່ຳມາຈັກປີ. ເອີຍ ພວກເຮົານີ້ຍັງເຈີທຳມະດາຢູ່ເດີ. ກໍຍັງເຂົ້າໃຈທາງ ເພາະຂ້າພະເຈົ້າເປັນນະໂຍບາຍບໍລິສັດ ຈະຕ້ອງເຂົ້າໃຈທາງນະໂຍບາຍເຂົ້າໄປຈັ່ງໃດຈັ່ງໃດ. ສະນັ້ນ ຖ້າຈະເປັນຄົນບໍລິສັດ ແປວ່າເຈົ້າຕ້ອງເຄື່ອນນະໂຍບາຍຮ່ວມຂ້ອຍ ບໍ່ແມ່ນຊື້ຂອງໄປຂາຍຊື່ໆ. ຄັນຊື້ຂອງໄປຂາຍຊື່ໆ ເຈົ້າບໍ່ແມ່ນຄົນນະໂຍບາຍ ເຈົ້າເປັນຄົນເປັນພໍ່ຄ້າຂາຍຂອງ ບໍ່ໄດ້ຜິດ ແຕ່ເຈົ້າຈະຜິດກໍຄືເຈົ້າມາວຸ່ນວາຍນຳຂ້ອຍນີ້ ເຈົ້າຜິດ. ໂອເຄເນາະ ຂ້ອຍຂາຍບັກຫຼາຍໜຶ່ງ ຄືບໍ່ໃຫ້ຄວາມສຳຄັນຂ້ອຍ? ບ້າບໍ ກໍໃຫ້ຄວາມສຳຄັນຈັ່ງໃດ ເຈົ້າກໍຊື້ຂອງໄປຂາຍນີ້ ເຂົາກໍໃຫ້ເງິນເຈົ້າ ກໍຄືຕາມນັ້ນ ເຂົາກໍຈ່າຍແລ້ວນີ້. ບັດບໍ່ນີ້ ເຈົ້າຈະມາເຂົ້າສິງຂ້ອຍອີກແລ້ວນີ້ ຍ້ອງຂ້ອຍໄດ້ຕີໃຫ້ຄືຄັກ. ເຮົາໄມ່ອອນຊອນຕົວນັ້ນເດີ. ມັນຄົນລະວຽກກັນ. ສະນັ້ນ ມື້ນີ້ເຮົາເວົ້າເຖິງວຽກອົງການຈັດຕັ້ງທຸກທ່ານ. ຄຳວ່າອົງການຈັດຕັ້ງບໍລິຫານ ມັນບໍ່ສາມາດເອົາພໍ່ຄ້າແມ່ຄ້າມາຂຶ້ນອົງການຈັດຕັ້ງບໍລິຫານ ເພາະວ່າເວລາເຈົ້າໜ້າທີ່ອາກອນເຂົາມາກວດ ເຂົາກວດເບິດແຕ່ລະຊື່ພ້ອມ. ຊື່ຜູ້ໃດທີ່ໄປຍື່ນເອກະສານລັດ ແລະ ຊື່ໃຜບໍ່ໄດ້ຍື່ນ ເຂົາກວດເບິດເດີ. ທີ່ຈິງເລື່ອງນີ້ຂ້ອຍບໍ່ຕ້ອງເວົ້າສູ່ເຈົ້າຟັງກໍໄດ້ດອກ ທີ່ຈິງ ແຕ່ວ່າດ້ວຍຂ້າພະເຈົ້າຕ້ອງເວົ້າໃຫ້ຊື່ ມັນເປັນເລື່ອງຂອງຄຳວ່າທະບຽນບໍລິສັດ ການຂຶ້ນອັນນັ້ນມັນມີຜົນກັບອາກອນເບິດເດີ. ບໍ່ແມ່ນຂຶ້ນຊື່ໆ ເອົ້າ ຮູ້ຂ້ອຍແດ່ ເອົາໝາຂີ້ແຕກອີ່ຫຍັງນີ້ນະ ຄຳຕອບແລກໆ ກ່ອນນີ້ນະ ຂ້ອຍຕ້ອງມາຕອບ ຈັກມັນຕາຍຈັ່ງໃດ ຈັກຮູບໂຕມັນອີ່ຫຼີ ມັນບໍ່ແມ່ນເດີທ່ານເດີ ໃຫ້ເຂົ້າໃຈຈຸດນີ້ກ່ອນ. ສະນັ້ນ ມື້ນີ້ເຮົາຊິເວົ້າເຖິງການທ່ຽວຊາຟາຣີເວີເນາະ. ສະນັ້ນ ເວລາຂ້າພະເຈົ້າໃຊ້ຄົນເຮັດວຽກ ກໍໝາຍຄວາມວ່າໃຊ້ຄົນທີ່ເຂົາພ້ອມເຄື່ອນໃນຜັງບໍລິຫານ ບໍ່ໄດ້ໃຊ້ພໍ່ຄ້າມາເຮັດວຽກໃຫ້ຂ້ອຍ ຂ້ອຍບໍ່ເອົາໃດ໋. ໃຊ້ລູກຄ້າມາ ຂ້ອຍກໍບໍ່ເອົາ ເພາະວ່າເຈົ້າຮັບຄວາມສ່ຽງນຳຂ້ອຍບໍ່ໄດ້ດອກ ອີ່ຫຼີ. ສະນັ້ນ ຂ້ອຍຕ້ອງໃຊ້ຄົນທີ່ຈະເປັນອົງການຈັດຕັ້ງຂ້ອຍເທົ່ານັ້ນຫັ້ນນາ ຄວາມໝາຍຫັ້ນຊັ້ນດອກວ່າເນາະ. ສະນັ້ນກໍເລີຍວ່າ ມື້ແລງເຮົາມີງານລ້ຽງກັນເນາະ ຢູ່ຂ້າງລ່າງ. ງານລ້ຽງທັງໝົດທັງມວນກໍຄືຫານັກຮ້ອງຫັ້ນແຫຼະ ທີ່ຈະຊ່ອຍວຽກ. ນັກຮ້ອງຮ້ອງເປັນຊື່ບໍ່ພໍ ໄດ້ຕ້ອງທົນພ້ອມວ່າຊັ້ນເນາະ ເພາະວ່າຕອນນີ້ຂ້າພະເຈົ້າລົງທຶນກັບພວກນີ້ຫຼາຍ. ອັນໜຶ່ງຄືມັກຫັ້ນແຫຼະ ຂໍ້ໜຶ່ງ ເພາະວ່າຊີວິດຂ້າພະເຈົ້າຢູ່ເບື້ອງນີ້ມາແຕ່ນ້ອຍຈົນໃຫຍ່. ອັນທີສອງມາຄືສານຝັນໃຫ້ເປັນຈິງເນາະ ສານຝັນໃຫ້ເຈົ້າຂອງເປັນຈິງ. ເພາະປັດຈຸບັນເຮົາມີວົງ ເຮົາມີເວທີຢູ່ສອງເວທີລະ ຈົນປັດຈຸບັນນີ້ເນາະ. ທຸກທ່ານ ແລ້ວກໍມານີ້ ແລ້ວກໍສຳລັບນັກຮຽນບໍລິຫານເດີ ກຳມະການທີ່ວ່າຈົບສົມບູນແບບເບິດແລ້ວເນາະ ຢາກຮຽນເປັນຜູ້ບໍລິຫານ ທີ່ຈະໃສ່ເສື້ອສູດສີກົມ. ອັນນີ້ມື້ອື່ນເຮົາລົມກັນເດີ ມື້ອື່ນຊິເວົ້າເຖິງໂຕນີ້ໝົດເລີຍ. ແລ້ວກໍຈະຖ່າຍຮູບເພື່ອຂຶ້ນໂຄງຮ່າງການຈັດຕັ້ງບໍລິສັດເນາະ. ແລະ ຄົນທີ່ຈະອົງການຈັດຕັ້ງບໍລິສັດ ຄືຕ້ອງເປັນຄົນອົງການຈັດຕັ້ງຈິງໆ. ບໍ່ແມ່ນຊິມານັ່ງພໍໄດ້ວ່າຢາກໃຫ້ເອົາຮູບຂຶ້ນ ບໍ່ເອົາເດີທ່ານເດີ. ບໍ່ມາກໍບໍ່ເປັນຫຍັງເດີ ໄປຂາຍຂອງ ບໍ່ຂາຍຂອງກໍເຊົາໄປໂລດ ແລ້ວກໍແລ້ວນະ ບໍ່ມີວ່າຫຍັງດອກ. ຂ້ອຍເຮັດເອງກໍໄດ້ບໍລິສັດນັ້ນນະ ຂ້ອຍມີສີ່ຫ້າຄົນ ຂ້ອຍກໍລຸຍ ຂ້ອຍກໍພໍແລ້ວ. ເຈົ້າເຊົາ ຂ້ອຍກໍຢືນເບິດຄືເກົ່າເມືອງນັ້ນ. ຂ້ອຍບໍ່ໄດ້ເຮັດກັບເຈົ້າດອກ ຂ້ອຍເຮັດກັບອົງການລັດພຸ້ນເນາະ. ລູກຄ້າກໍເຈົ້າຄົນດຽວບໍ່ມາ ຂ້ອຍກໍເອົາຄົນອື່ນຄືເກົ່າ. ຄັນເວົ້າຫັ້ນນະ ຫຼືໃຜຊິຖຽງເອົາ? ເຮັດດີຈົນເຈົ້າເຮັດບໍ່ເອົາຢູ່ເມືອງນັ້ນ. ຄືຢ່າງວ່າຖ້າແຕ່ງເຊົາແລ້ວບໍ່ໄປເຮັດດອກ ຂ້ອຍກໍສາທຸໂລດແຫຼ້ວ. ເປັນຫຍັງ? ຂ້ອຍກໍໄປເຮັດເອງຄືເກົ່າ ຂ້ອຍກໍໄປກັບລັດຄືເກົ່າ. ກໍນີ້ ນີ້ຈະເປີດໄປແລ້ວເດີ ຂ້ອຍກໍເອົາຄົນທີ່ເຂົາ 100% ໄປຈັບຂຶ້ນເບິດ ກໍບໍ່ດີກວ່າເຈົ້າຢູ່ອີກບໍ? ແມ່ນບໍ່? ອັນທີ່ບໍ່ໄປຄູ່ມື້ກໍຍ້ອນຂ້ອຍໃຫ້ເຈົ້າເຮັດ ຄັນບໍ່ເຮັດຢູ່ຂ້ອຍກໍເຮັດໄດ້ເດີ. ປາກຊ່ອງຂ້ອຍກໍເຮັດຄືເກົ່າ ສາລະວັນຂ້ອຍກໍເຮັດຄືເກົ່າ. ເອົ້າ ເຮັດບໍ່ ສາລະວັນກໍເພິ່ນລົງຈ່າຍປຸ໋ຍເດີເຄິ່ງໜຶ່ງ 50% ຂອງ 15 ໂຕນ. ແລ້ວເປັນຫຍັງເວລາເຂົາບໍ່ຢາກໄປ ເພິ່ນຄືໄດ້? ເຂົາຈະໄປທ່າແຕງ ກໍບໍ່ແມ່ນທ່າແຕງ ລາວງາມ ແກ້ວເດເຮັດ ເຂົາກໍເຮັດຂອງເຂົາ. ຄັນແກ້ວໃຫ້ເປັນຫົວໜ້ານີ້ ຄືໃຫ້ເປັນຫົວໜ້າເຂດນັ້ນ ຄັນແກ້ວບໍ່ຢາກເປັນຫົວໜ້າ ກໍຕ້ອງຫາຫົວໜ້າໃຫ້ລາວແລ້ວບັດນີ້. ລາວກໍບໍ່ໄດ້ຜິດເດ້ ຂ້ອຍກໍບໍ່ໄດ້ຜິດຄືກັນ ກໍຫາໃຫ້ລາວ ແລ້ວລາວຢາກໄປເປັນລູກນ້ອງ. ຕອນນີ້ຂ້ອຍໃຫ້ເຈົ້າເປັນຫົວໜ້າຢູ່ ບໍ່ຮຽນເປັນຫົວໜ້າ ຂ້ອຍກໍໃຫ້ເຈົ້າເປັນລູກນ້ອງຕົວະ ເຮັດຈັ່ງໃດຊັ້ນ? ແລ້ວຂ້ອຍຜິດໝ່ອງໃດຊັ້ນເນາະ? ບໍ່ໄດ້ໃຫ້ປະທານມານຳມານອນແຊ ບໍ່ແມ່ນວຽກຂ້ອຍ ບໍ່ມີເຈົ້າກໍຫາຜູ້ໃໝ່ຄືເກົ່າ ແມ່ນບໍ່? ເອົ້າ ນັບມື້ຂ້ອຍເຈົ້າຊິບໍ່ໄດ້ຄຸມຂ້ອຍໂລດໃດ ເວົ້າຕົງໆ. ນັບມື້ຕໍ່ໜ້າໄປເທົ່າໃດໃກ້ຊິດກໍມີແຕ່ສູດແດງຊື່ໆ ເຫຼືອນັ້ນກໍສູດແດງຕ້ອງໄດ້ວາງແຜນກັບບໍລິຫານ ບໍລິຫານໄດ້ແບ່ງກັບສູດມ່ວງເດີ ປະທານບໍ່ໄດ້ມາຫຍຸ້ງແລ້ວ ນັບມື້ຊິປ່ອຍແລ້ວເດີທ່ານເດີ. ອັນນີ້ເວົ້າກັນຕົງໆເນາະ ເພາະວ່າບໍລິສັດເຮົາຍິ່ງເຕີບໂຕຂຶ້ນ ເຮົາຕ້ອງຂະຫຍາຍສາຂາໄປເລື້ອຍ ໄປເລື້ອຍ ໄປເລື້ອຍ ແຕ່ໃນສາຂານັ້ນ ບໍ່ຈຳເປັນຕ້ອງເອົາເຈົ້າໄປເດີ ບໍ່ແມ່ນວຽກເຈົ້າເດ້ ມັນວຽກຂ້ອຍກັບສາຂານັ້ນ. ເຂົາເຈົ້າຊິໄປສ້າງທີມເຈົ້າຢູ່ຫັ້ນ ເຈົ້າກໍມາປຶກສາກັບຜູ້ຈັດການສາຂາເຂົາ ອັນນີ້ບໍ່ແມ່ນວຽກເຂົາ ບໍ່ແມ່ນຂ້ອຍມາກ່ອນ ມາກ່ອນມາເຮັດວຽກ ຂ້ອຍຊື້ແຕ່ດົນ ກໍເປັນລູກຄ້າເນາະ ຈັ່ງຊັ້ນ. ແບບຊື້ແຟັບ ຂ້ອຍຊື້ມາແຕ່ເກີດຈົນຕາຍ ຍັງບໍ່ມີໃຜໄດ້ໃຫ້ສົມບັດສຳຄັນເຮົາເນາະ. ມີບໍ່ເຈົ້າຂອງແຟັບໂທຫາ ມີບໍ່? ໂອ້ຍ ເຈົ້າໃຊ້ດີ ໃຊ້ແຕ່ຂອງຂ້ອຍຈັ່ງຊີ້ບໍ່? ບໍ່ມີເດີທ່ານ ໃຫ້ເຂົ້າໃຈບົດບາດຂອງເຈົ້າຂອງຫັ້ນນະ ເນາະ ທຸກທ່ານ. ໂອເຄ ເຮົາມາເບິ່ງບາດນີ້ ເຮົາຊິລົມກັນເລື່ອງໂຕນີ້ກ່ອນເນາະທ່ານເນາະ. ສະນັ້ນ ຈື່ເດີ ນະໂຍບາຍເພີ່ມຂຶ້ນມາອີກຫົວຂໍ້ໂຕໜຶ່ງທ່ານ ຄຳວ່າເຮັດວຽກກັບບໍລິສັດ ແລະ ບໍລິສັດພາເຮັດພາເດີນ ເຂົາຊິເດີນຕາມນະໂຍບາຍນີ້ເທົ່ານັ້ນ. ຖ້າເຈົ້າບໍ່ມີຢູ່ໃນນີ້ ບໍ່ທັນປາກເວົ້າ ຄິດຊື່ໆ ຂ້ອຍກໍຈັກວ່າເຈົ້າບໍ່ເດີນໃນນີ້ ຂ້ອຍກໍຕັດເຈົ້າອອກໄປ ເທົ່ານັ້ນແຫຼະ. ມີຫຍັງໃດ ຂ້ອຍກໍຊື້ຂອງຫັ້ນເດ້ ເຈົ້າກໍເປັນລູກຄ້າ ເຈົ້າກໍຖືກເດ້ ກໍບໍ່ຕ້ອງມາວົນນຳພວກນີ້ຫັ້ນນະ. ຄຳວ່າແນວນີ້ໝາຍເຖິງວ່າມີງານ ມີເງິນ ແຕ່ກີ້ມີທ່ຽວ ເອົາມີມ່ວນມາຂັ້ນບາດນີ້ເດີ. ລົງທຶນຫຼາຍໄດ້ເກືອບ 50 ລ້ານໃນມ່ວນນີ້ກໍດີ ຮອບນີ້ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບເລີຍ. ນີ້ຄືພາສໂກລາວ. ສະນັ້ນ ຄົນທີ່ເຄື່ອນນະໂຍບາຍ ໝາຍຄວາມວ່າເຮົານີ້ມາຮ່ວມກັນ ພາທີມງານຫາມີງານ ເຮັດງານ ແລະ ພາເຂົາໄດ້ເງິນ ພາເຂົາໄດ້ມ່ວນ ພາເຂົາທ່ຽວ ພາເຂົາໄດ້ລາງວັນພິເສດ ບໍ່ແມ່ນເຈົ້າຂອງໄດ້ເອງ ບໍ່ແມ່ນຍາມໃດກໍກູ ເຮັດເອງ ເງິນກູກໍເອົາ ມ່ວນກູກໍມາຄົນດຽວ ທ່ຽວກູກໍໄປ ກໍຄືເຈົ້າກໍເປັນລູກຄ້າຂອງບໍລິສັດ. ຄຳວ່າເຈົ້າຊິມາເປັນຜູ້ຮ່ວມພວກຂ້ອຍ ໝາຍວ່າຂ້ອຍພາເຈົ້າ ພາລູກຄ້າເຮັດຕາມນີ້. ຖ້າເຈົ້າມາຈັບມັນຍ່າງໄປງານກໍມັນແລ້ວ ຈັບມັນຍ່າງ ອອກຈາກຄຳວ່າອົງການຈັດຕັ້ງໄປ. ເຈົ້າບໍ່ໄດ້ມາເຮັດກັບຂ້ອຍ ເຈົ້າເຮັດກັບຫຍັງ? ເຈົ້າເປັນພໍ່ຄ້າ ເອົາຂອງໄປຂາຍ ບໍ່ໄດ້ຜິດເດ້ ແຕ່ຢ່າມາວົນນຳຂ້ອຍ. ເຂົ້າໃຈຕົວນີ້ເນາະ ຄວາມໝາຍຫັ້ນນະ ໃຫ້ແຈ້ງກ່ອນ ຈັ່ງຊັ້ນກໍຊິໄປຕໍ່ໄດ້ເດ້. ຄັນເຈົ້າຊິງົງປ່າດົງດິບຢູ່ ບໍ່ຮູ້ວ່າເຂົາເປັນຫຍັງ ເຈົ້າໄປຢ້ານແບບອີ່ຫຍັງ ຄືບໍ່ອັນນັ້ນກໍແລ້ວ. ເຈົ້າຄຶດເອົາເອງ ຂ້ອຍບໍ່ໄດ້ຄຶດນຳເຈົ້າເດີ. ເຈົ້າຕ້ອງເຮັດນຳຂ້ອຍ ບໍ່ແມ່ນຂ້ອຍເຮັດນຳເຈົ້າ. ບໍລິສັດມັນຂັບເຄື່ອນໂດຍຂ້ອຍ ບໍ່ມີເຈົ້າຂ້ອຍກໍຫາຄົນໃໝ່ມາ. ເຄຍບໍ່ໂຕນີ້? ແຈ້ງບໍ່ແບບນີ້? ຊັ້ນແຈ້ງເຂົາຊື່ໆເດີ. ເຈົ້າຊິບອກວ່າປະທານຄືບໍ່ຄິດຕາມຂ້ອຍ ມຶງໜີ ກູຊິເຮັດແບບນີ້. ເຂົາຄວາມໝາຍຫັ້ນນະ ໃຜເຮັດຄືກູມາ ກູຊິສົ່ງເສີມ ໃຜບໍ່ເຮັດໜີ ຫັ້ນນະ. ຄວາມໝາຍມັນເປັນຈັ່ງຊັ້ນ. ສະນັ້ນເຮັດອີ່ຫຍັງລະ? ເຮັດແບບນີ້. ເຂົາເຈົ້າເຮັດນຳຂ້ອຍຈັ່ງຊີ້ ຂ້ອຍກໍພາເຈົ້າເຮັດ ພາເຈົ້າເດີນ. ຖ້າເຈົ້າບໍ່ໄປຈັ່ງຊີ້ ຄິດເອົາເອງ ບໍ່ຕ້ອງໄປ ນີ້ກໍດີຕິລະ ກູບໍ່ໄດ້ວ່າຫຍັງ. ເຂົາເຈົ້າຊິຂາຍຂອງ ເຈົ້າກໍເຂົ້າໃຈວ່າເຈົ້າຂາຍຂອງແລ້ວກໍຈົບຕິລະ ເຈົ້າມາຫຍຸ້ງຫຍັງນຳຂ້ອຍ? ເອົາຊື່ເຮົາໄປ ຜີບາບຜີບໍເຂົາແຕກອີກບາດນີ້. ຂ້ອຍຈັກໄດ໋ ແຕ່ຂ້ອຍບໍ່ເວົ້າຊື່ຄົນຊື່ ກໍຢ່າດອກ ຂ້ອຍກໍຍົວໃສ່ເຈົ້າຄືກັນມາແລ້ວ. ແຕ່ເຈົ້າຍົວໃສ່ຂ້ອຍບໍ່ໄດ້ດອກ ຄັນເຈົ້າບໍ່ເຂົ້າໃຈໂຕນີ້. ຄັນເຈົ້າເຂົ້າໃຈໂຕນີ້ ເຮັດຕາມນີ້ ເຈົ້າໃຊ້ຂ້ອຍໄດ້. ຄັນຊິໄປຊັບເຕີນອອກຈາກທາງກອບຂ້ອຍໝາຍໄວ້ນີ້ເດ້ ເຈົ້າບໍ່ມີທາງຊິໄປໃຊ້ຂ້ອຍໄດ້ດອກ. ຄວາມໝາຍຫັ້ນນະ ເດີທ່ານເດີ. ສະນັ້ນ ນະໂຍບາຍຂອງບໍລິສັດພລັສໂກລາວ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນບົດດຽວ. ນັ້ນກໍໝາຍຄວາມວ່າ ເຮົາມັນຕ້ອງມາຊ່ອຍກັນສ້າງງານ ສ້າງເງິນ ສ້າງຄວາມມ່ວນ ສ້າງຄວາມທ່ຽວ ສ້າງລາງວັນພິເສດໃນບໍລິສັດ ແລ້ວກໍເອົາຄົນຂອງເຮົາທີ່ເປັນລູກຄ້າ ບໍ່ວ່າຈະເປັນລູກຄ້າປະຈຳຊື້ໜ້ອຍ ລູກຄ້າປະຈຳຊື້ຫຼາຍ ຫຼືຊິເອົາມາເປັນເຄືອຂ່າຍ ຫຼືຊິເອົາມາເປັນຕົວແທນ ຫຼືຊິຫຍັງກໍຕາມ ດຶງເຂົາຫັ້ນມາເຂົ້າສູ່ການພາເຮັດງານ ພາຫາເງິນ ພາເຂົ້າມ່ວນ ພາກະທ່ຽວ. ນີ້ຂ້ອຍພາເຈົ້າເຮັດຈັ່ງຊີ້ ບໍ່ແມ່ນວ່າ ມຶງບໍ່ຕ້ອງໄປເດີງານ ກູເຮັດເອງນະມຶງ ນີ້ຜິດໂລດໃດ໋. ບໍ່ແມ່ນແຫຼະ ເຈົ້າຫັ້ນບໍ່ເອົານະໂຍບາຍບໍລິສັດໄປເຮັດ ເຈົ້າໄປຕັ້ງນະໂຍບາຍໃໝ່. ໃນເວລາເຂົາມາຟັງປະທານເວົ້າ ມາຟັງຄະນະບໍລິຫານເວົ້າ ເຂົາບໍ່ໄດ້ເວົ້າຄືເຈົ້າ. ພັດໄປຊວນເຂົາບໍ່ຫາມາປະຊຸມ ຢ້ານເຂົາຈັກວ່າເຈົ້າມັນບໍ່ຮູ້ພາສາຫຍັງຫັ້ນນາ. ໂອເຄເນາະທ່ານເນາະ. ສະນັ້ນໄດ້ຜ່ານມາເຫັນບໍ່ ໃຫ້ເອົາສະມາຊິກເຂົ້າພັກຍັງບໍ່ເອົາ. ສະນັ້ນໂຄງການເຮົາຊິເປີດມື້ອື່ນ ເປີດໂຄງການ Welcome Party. ໂຄງການເຮົາສະໝັກສະມາຊິກຊື່ໆ ໄດ້ບັດກິນລ້ຽງລົງແພຟຣີເລີຍ. ດີບໍ່ແນວນີ້? ຕົວຢ່າງຄືແມ່ບ້ານໄປເອົາຄົນສະໝັກສະມາຊິກນະ ເຂົາຊິມີບັດ ຜູ້ໃດມີຊື່ສະໝັກ ມີບັດໃຫ້ ບັດໃຫ້ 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 ໝາຍຄວາມວ່າຮອດມື້ນັດໄປປຶບ ນັດເອົາຄົນສະໝັກແລ້ວ ຈັ່ງມາຈັດ OPP ແລ້ວກໍພາໄປກິນລ້ຽງຢູ່ແພຟຣີ ບໍລິສັດລ້ຽງເບິດ. ດີບໍ່ແນວນີ້? ດີ. ດີ. ເປັນຫຍັງຂ້ອຍຊິເຮັດ? ເພາະວ່າຂ້ອຍຊິຫາຄົນໃໝ່ມາທົດແທນໃຕ້ຮ່າງຂອງເຈົ້າ. ມາເບິ່ງແລ້ວ ຄັນປ່ອຍເຮັດເອງ ບໍ່ເອົາ ແລ້ວກໍຕ້ອງການຂາຍກິນກຳໄລ ແລ້ວກໍຖິ້ມເຂົາ. ຄົນບໍ່ເກີດ ສຸດທ້າຍມາຂ້າງນອກມັນຊິລົບມັນ ຍ້ອນວ່າເຈົ້າໄປເອົາເອງ. ຕົວະເຂົາກໍມີ ຕົວະບໍ່ແມ່ນຕົວະແນວບໍ່ດີເດ້ ຕົວະແນວດີແຫຼະ ແຕ່ມັນບໍ່ແມ່ນນະໂຍບາຍບໍລິສັດເດ້. ເຈົ້າໄປປີນຄຳເວົ້າເຂົາ ແລ້ວໄປຕາມທາງຂອງເຈົ້າຂອງບໍລິສັດ ເຈົ້າເຮັດວຽກບໍລິສັດບໍ່ໄດ້ ຄັນແນວນັ້ນ. ແຕ່ກໍຢ່າຊິອ້າງຂ້ອຍຕິ ຢ່າຊິອ້າງບໍລິສັດຕິ ຈະອ້າງວ່າເຈົ້າເປັນຄົນເຮັດ. ບໍ່ ບໍລິສັດເຮັດ. ຂວາງຕົວພວກຜີປອບນີ້ ເຊົາໆ ເບື່ອຂີ້ໜ້າມັນ ເວົ້າມັນສຸດນີ້. ຂ້ອຍຢູ່ມາ 18 ປີ ຂ້ອຍເຈີດົງພະຍາໄຟເທົ່າໃດ ຂ້ອຍຢຽບຜ່ານມາເບິດ ຂ້ອຍຈະຢຽບຕໍ່ໄປ ຢຽບຈົນມົນປຸ້ຍໆພຸ້ນນະ ເຫຼືອໃຜກໍເອົາຜູ້ນັ້ນ ບໍ່ເຫຼືອກໍບໍ່ສົນ. ຂະໜາດນາຍທຶນ ຂະໜາດບອສອິດສະຣາເອນ ຂ້ອຍຍັງຍອມ ເຫຼືອບໍ່ສ່ຳເຈົ້າ ແມ່ນບໍ່? ບາງຄົນຍັງບໍ່ເຂົ້າໃຈ ຄິດວ່າບອສ ຂ້ອຍບອກຕົງວ່າ ຂ້ອຍບໍ່ໄດ້ຄິດຄືເຈົ້າ ຂ້ອຍເວົ້າຈັ່ງໃດຄືຈັ່ງຊີ້. ບາງຄົນຍັງໄປແປຄວາມວ່າ ເອົາເງິນມາໃຫ້ເຮົາ ຄືວ່າເຮົາເອົາເງິນໄປໂອນໃຫ້ບອສ ກູໃຫ້ມັນເບິດທຸກສະຕາງ. ສຸດທ້າຍມາມີບັນຫານີ້ ເຂົາກັນກັບຄູ່ມື ທຸກທ່ານ ຖ້າຕິດຕາມກຸ່ມກໍຈະຮູ້ຈັກກັນດອກວ່າ ມັນແມ່ນຈັ່ງຊັ້ນຈິງໆ. ເພາະຂ້າພະເຈົ້າຕ້ອງສະອາດ ແລະ ໂປ່ງໃສ. ຂ້າພະເຈົ້າ ຂ້ອຍບໍ່ກ້າເວົ້າເປ້ງໆຈັ່ງຊີ້ດອກ. ຂ້ອຍບໍ່ກ້າເວົ້າປານນີ້ ເພາະເຈົ້າຕ້ອງເວົ້າ ຕ້ອງບໍ່ເຂົ້າຂ້ອຍ. ໃດ ທຸກທ່ານຕ້ອງເຂົ້າໃຈເດີ. ສະນັ້ນຂ້ອຍປ່ຽນນາຍທຶນໄດ້ທຸກຍາມ ຂ້ອຍບໍ່ສົນ. ຕຶກນີ້ມັນຕຶກພໍ່ຕຶກແມ່ບໍ່ໄດ້ ຕຶກພຸ້ນ ຂອງເຂົາເຟສຊິກພຸ້ນ. ເຮົາບໍ່ເຊົ່າ ຄົນອື່ນກໍມາເຊົ່າ ແມ່ນຫຼືບໍ່ແມ່ນ? ເອົ້າ ບໍ່ວ່າຊິເປັນຕຶກຜູ້ໃດຢູ່ນີ້ ໄດ້ ເຮົາເຊົາພໍດີນະ. ເຮົາໄປຍ້າຍບ່ອນໃໝ່ມັນກໍໄດ້ ເຮັດຫຍັງມັນໄດ້ເບິດແຫຼະ ຂ້ອຍເຮັດເອງເບິດແຕ່ຄົນນີ້. ເຮົາຕ້ອງເຂົ້າໃຈວ່າຜູ້ໃດເປັນເຈົ້າຂອງຄົນໄດ້ ຜູ້ນັ້ນລວຍ. ຈື່ເດີ ທຸລະກິດທີ່ຂາຍໝາຍເຖິງທຸລະກິດແຫ່ງຄວາມສຳພັນ. ຕາບໃດທີ່ເຈົ້າບໍ່ມີກິດຈະກຳສຳພັນກັບທີມຂອງເຈົ້າ ບໍ່ມີການສຳພັນທີມເຈົ້າຂອງ ເຈົ້າຕາຍ. ເຈົ້າຊິມີການສຳພັນອັບລາຍ ເຈົ້າກໍຕາຍຄືເກົ່າ ເພາະເຈົ້າບໍ່ໄດ້ວົນກັບໃຕ້ລ່າງເຈົ້າ. ເຈົ້າຄິດເບິ່ງ ເຈົ້າເຮັດທຸລະກິດຄູ່ມື້ນີ້ ມີໃຜແດ່ມີກິດຈະກຳສຳພັນກັບໃຕ້ລ່າງເຈົ້າຂອງແດ່? ເບິ່ງເຈົ້າຂອງເບິ່ງ ເອົາ ຄິດໃນໜ້າຊິລວຍນະ ຄິດມາຫາ ຄິດນະ ຄິດມາ ຂ້ອຍຈະມີກິດຈະກຳເດີ ທີມຂ້ອຍເດີ ທີມເຂົາກໍຕັ້ງມາໃຫ້ ມີກໍບໍ່ໄດ້ມີ ເຈົ້າບໍ່ໄດ້ມີອີ່ຫຍັງເດ້. ບໍລິສັດກໍເລີຍມາເຮັດເພື່ອຫຍັງ? ເພື່ອສອນເຈົ້າຢູ່ທຸກກະບຽດນິ້ວ ເຈົ້າຍັງບໍ່ຄິດຢູ່ນີ້ນະ ແລ້ວກໍຊິລວຍວ່າຊັ້ນ. ມັນພໍປານນີ້ມັນດີແລ້ວນະ ລວຍກວ່ານີ້ບໍ່ດີດອກ ເພາະວ່າມັນບໍ່ທັນເໝາະສົມ. ອີ່ຫຼີທ່ານ ເປັນຫຍັງພາສໂກລາວມັນຈຶ່ງໃຫຍ່ກວ່າພາສໂກໄທ ຫຼື ກໍເພາະວ່າບໍລິສັດນະມັນມີກິດຈະກຳຄວາມສຳພັນຂອງມັນເອງໃນຕົວ. ມັນເຈົ້າຢາກໃຫ້ທີມເຈົ້າໃຫຍ່ ເຈົ້າມີກິດຈະກຳຕົວໃດກັບຄົນຂອງເຈົ້າ? ຂ້ອຍບໍ່ເຫັນມີ ມີແຕ່ຖາມວ່າໃຜຊິເຮັດໃຫ້ກູ ຊິໃຊ້ອັບລາຍບໍ່ ໂທດຄົນອື່ນເບິດ ບໍ່ໄດ້ໂທດເຈົ້າຂອງກັບທີມເຈົ້າຂອງ. ມັນຈະໂຕໄດ້ຈັ່ງໃດ ທ່ານເອີຍ? ອີ່ຫຼີ ເຮົາບໍ່ໄດ້ຄິດເລີຍນະ. ບໍ່ໄດ້ສ້າງອີກ ບໍ່ໄດ້ວົນອີກ ບໍ່ສົນ ຢາກໃຫຍ່ ມັນສ່ຳນີ້ມັນດີແລ້ວ. ສະຫຼາດກວ່ານີ້ນະມັນຊິທຸກອີ່ຫຼີ ສ່ຳນີ້ມັນຈັ່ງລວຍ. ໃຜລວຍ? ບໍລິສັດລວຍ ບໍ່ແມ່ນເຮົາໃດ໋. ຄັນຢາກລວຍເຮົາຕ້ອງສະຫຼາດກວ່ານີ້ ສະຫຼາດແລ້ວກໍເກັ່ງກວ່ານີ້ ເຮົາຊິລວຍ. ຖ້າເນາະ ອັນນີ້ວ່າຫຼັກການ ເຂົ້າໃຈນະໂຍບາຍເນາະວ່າ ຂອງບໍລິສັດພາສໂກລາວເຮົາມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ນີ້ ສະນັ້ນຜູ້ໃດກໍຕາມທີ່ໄປຕັ້ງຖານເຈົ້າຂອງວ່າ ກູຊິພາທີມງານເຮັດງານຈັ່ງໃດ? ກະ 3S1P ນີ້ ກໍພາເຂົາເຮັດ S1 ຢູ່ໃສ S2 ຢູ່ໃສ 3 ຢູ່ໃສ. ເງິນກໍໄດ້ຕາມແຜນງານຂອງບໍລິສັດ ມີສອງແບບ ແຜນ SLM ໄດ້ເງິນຈັ່ງໃດ MLM ໄດ້ເງິນຈັ່ງໃດ ເຂົາຕ້ອງເຂົ້າໃຈມັນຕົວະ. ມ່ວນຈັ່ງໃດ ມ່ວນສະເພາະທີມເຮົານີ້ມ່ວນຈັ່ງໃດ ມ່ວນໃນບໍລິສັດມ່ວນຈັ່ງໃດ ມ່ວນໃນອົງກອນໃຫຍ່ມ່ວນຈັ່ງໃດ ທ່ຽວ ມັນຕ້ອງມີຕົວະ ທ່ຽວກໍຕ້ອງມີກິດຈະກຳເຈົ້າຂອງທີມຂອງຂ້ອຍ ຂ້ອຍຈັດໄປທ່ຽວ ບ້ານຄອນດອນເດດເນາະ ບໍ່ແມ່ນແຕ່ສະເພາະທີມຂ້ອຍເນາະ. ນັ້ນແຫຼະ ພໍຈັບໄປທ່ຽວສະຫວັນນະເຂດເບິ່ງນະ ຄືບໍ່ຄິດ ສະໄໝຂ້າພະເຈົ້າເປັນແມ່ທີມກໍຍັງເຮັດເອງເບິດ ມັນກໍເລີຍເປັນບໍລິສັດອີ່ຫຼີ. ແຕ່ຂ້ອຍເຫັນຍຸກປັດຈຸບັນ ຂະໜາດຢູ່ນຳຍັງບໍ່ທັນຄິດອອກຢູ່ ມີແຕ່ຊິໃຫຍ່ຊິລວຍ ວ່າຢູ່ແຕ່ຈົນເຜົາກັນຮຽບຮ້ອຍ ກໍບໍ່ມີຫຍັງດີຂຶ້ນດອກ. ເຊື່ອນີ້ ຊິໄດ້ສະເພາະກະປອກກະແປັກ ໂບນັດນີ້ນະ 100-200 ບາດ ຍັງບໍ່ມີປັນຍາເຮັດເອົາ. ເຂົາຍັງບໍ່ຊິເປັນແສນເປັນໝື່ນເປັນລ້ານຕາມແຜນເຂົາ ມັນບໍ່ທັນປານນັ້ນນະ. ແຕ່ກໍບໍ່ເປັນຫຍັງດອກ ເມື່ອທ່ານມັກເປັນກຳມະກອນກໍເປັນຕໍ່ໄປ ບໍ່ຕ້ອງມາເປັນຜູ້ຮັບເໝົາທຸລະກິດຄ້າຂາຍດອກ ຄັນດຽວນີ້ກຳມະກອນອີ່ຫຼີ ກຳມະກອນຂອງເຂົາ. ຂ້າພະເຈົ້າຢາກໃຫ້ເຮົານີ້ເປັນຜູ້ຮັບເໝົາ ກໍເລີຍຕັ້ງຊື່ທີມ ທີມນີ້ຂ້ອຍນີ້ໄປຮັບເໝົາເຄືອຂ່າຍຈັ່ງໃດ ຮັບເໝົາໃນທຸລະກິດ ມັນຕ້ອງຄິດປານນັ້ນຕົວະ. ອັນນີ້ ເອີຍ ຕັ້ງມາກໍເປັນກຳມະກອນຄືເກົ່າ ນັ່ງຈົ່ມຢ່າງດຽວ ບໍ່ໄດ້ແລ້ວເນາະ. ໂອເຄ ສະຫຼຸບງ່າຍໆວ່າ ເຮົາຕ້ອງເຄື່ອນຕາມນີ້. ຖ້າເຄື່ອນຕາມນີ້ບໍ່ໄດ້ ສະແດງວ່າເຮົາຢູ່ໃນອົງການຈັດຕັ້ງບໍ່ໄດ້ເດີ ເປັນໄດ້ແຕ່ຜູ້ຊື້ຜູ້ຂາຍເທົ່ານັ້ນເອງ ບອກຕົງໆ. ສະຖານະເຈົ້າສ່ຳນັ້ນ ເພາະບໍລິສັດບໍ່ສາມາດໄປຢືນຢັນເຈົ້າ ເອົາເຈົ້າມາເຊີດໜ້າຊູຕາ ບຸກຄົນນີ້ຂາຍເກັ່ງ ຊີ້ວ່າ ບໍ່ໄດ້ຜູ້ໃດໄປຂາຍເກັ່ງ ຂາຍໄດ້ເປັນພວກ ມັນມີແຕ່ເຈົ້າຄົນດຽວບໍ່ຄັບ ເປັນພວກມາຖາມນີ້ ໃນບໍລິສັດນີ້ ແມ່ນບໍ່? ເຜີໆເຂົາມາຂາຍເປັນພວງ ພວງໜຶ່ງມັນມີຈັກຕັນ? 30 ເນາະ ຫຼາຍສຸດ 32 ແຖມເນາະ. ກັບຄົນໜຶ່ງເຂົາຂາຍບໍ່ເປັນພວງ ເຂົາຂາຍເທື່ອລະ 2 ຕັນ ເຂົາຂາຍກວ່າມື້ ກັບມຶງ 3 ເດືອນພວງໜຶ່ງ ຜູ້ໃດເກັ່ງກວ່າ? ເຮະ ແມ່ບ້ານຂາຍໃນໜັງ ບໍ່ແມ່ນເດືອນໜຶ່ງ ບໍ່ແມ່ນເບິດ 30-40 ຕັນເດ້ບໍ່? ເຂົາເຮັດຈັ່ງໃດບາດນີ້? ເຂົາກໍຂາຍແຕ່ລະຄົນສອງຄົນ ເພິ່ນຖ້າລວມບາດດຽວພວງໜຶ່ງ 5 ເດືອນມີເທື່ອໜຶ່ງ ເກັ່ງ. ບ້າ ບໍ່ໄດ້ເຕັມເລີຍນະ ຈະບໍ່ໄດ້ເຕັມເລີຍນະເດີ. ຄວາມໝາຍຫັ້ນນະ ໃຫ້ເຂົ້າໃຈວ່າ ເອີຍ ສ່ຳນັ້ນແຫຼະ ໂອເຄນະເນາະ. ບາດນີ້ມາເບິ່ງບາດນີ້ ການຫາເງິນໃນເຄືອຂ່າຍຂອງຂາຍຕົງພາສໂກຂອງເຮົາ ຢ່າລືມວ່າໂມເດວເຮົາເວລາເປີດລະບົບເຂົາ SM ບວກ MM ຕາບໃດທີ່ເຈົ້າບໍ່ເຮັດຕົວນີ້ ແລະບໍ່ເຮັດຕົວນີ້ ເຈົ້າບໍ່ສາມາດເປັນແກນນຳຂອງບໍລິສັດໄດ້ເດີ. ເຈົ້າບໍ່ແມ່ນໃສ່ສູດງາມດອກ ໃສ່ປີກຄືກະບອນຊອນເດີ ເຂົາບໍ່ໄດ້ຄິດນຳເຈົ້າ. ສະນັ້ນເຈົ້າຕ້ອງເຂົ້າໃຈ ອັນນີ້ມັນຄືອີ່ຫຍັງ ອັນນີ້ມັນຄືອີ່ຫຍັງ ແລະເຮັດຈັ່ງໃດ ນັ້ນເຂົາເອີ້ນວ່າແກນນຳບໍລິສັດ. ບໍ່ແມ່ນເວົ້າເອົາເອງເດ້ ວ່າຂ້ອຍໃຫຍ່ໂຕມະໂຫຼານ ບໍ່ແມ່ນນະເນາະ. ສະນັ້ນກໍເລີຍວ່າໂຕນີ້ມື້ອື່ນເຄຍກັນລະອຽດເພີ່ມເຕີມເດີ ມື້ອື່ນເດີ ຄຸຍກັນ. ທີ ທີ່ມາເບິ່ງງານທີ່ເຮົາຈະເດີນນະເນາະ. ບັດນີ້ມາເບິ່ງການກິດຈະກຳທ່ຽວ ເຮົາມີຕະຫຼອດຊາດ ຕະຫຼອດຊີວິດ ຕະຫຼອດໄປເດີ. ແຕ່ວ່າການທ່ຽວມັນຊິມີຄົນທີ່ໄປທ່ຽວ ມັນບໍ່ແມ່ນແກນນຳບໍລິສັດໃດ ເອີ້ນວ່າລູກຄ້າ. ລູກຄ້າມັນຊິມີສອງແບບເນາະ ລູກຄ້າຊື້ໜ້ອຍກັບລູກຄ້າຊື້ຫຼາຍ. ຊື້ໜ້ອຍກໍຄືໃຫ້ຊື້ນຳເຈົ້າແລ້ວກໍແລ້ວ ຄືແກ້ວຊື້ໄປ 15 ຕັນແມ່ນບໍ່? ເຂົາກໍມີລູກຄ້າຊື້ເນາະ ກໍແກ້ວກໍຂາຍໄປ ບໍລິສັດບໍ່ໄດ້ໂທຫາທີ່ເອົາສະມາຊິກເຂົ້າມາເດີນີ້ ບໍ່ມີເນາະ. ສະແດງວ່າເຂົາສົ່ງເສີມໃຫ້ເຮົາໄດ້ບໍ່? ອັນນີ້ຄືເອີ້ນວ່າລູກຄ້າຊື້ໜ້ອຍ ກໍໃຫ້ແກ້ວໄດ້ຂາຍຂອງໄປ. ບັດລູກຄ້າຊື້ຫຼາຍ ເຂົາກໍບໍ່ບອກວ່າແກ້ວຂາຍຫຼາຍໆ ບັດແກ້ວຂາຍບໍ່ໄດ້ ມັນກໍຜິດກັນແມ່ນບໍ່? ເຂົາກໍບອກວ່າ ບາງອັນນີ້ມັນກໍສະຫຼາດກວ່ານັ້ນ ເລີຍວ່າເອົາຈັ່ງຊີ້ຕິ ເຈລະຈາກັບນາຍທຶນວ່າ ຄັນເຂົາຊື້ປຸ໋ຍເທົ່ານີ້ຕັນ ເທົ່ານີ້ຕັນ ໃຫ້ເຂົາໄປທ່ຽວໄດ້ບໍ່? ໄລ່ເບິ່ງ ໂອເຄ ໄດ້. ນັ້ນໝາຍຄວາມວ່າບໍລິສັດກຳລັງຂາຍຂອງຈຳນວນຫຼາຍໃຫ້ກັບຜູ້ໜຶ່ງຊື້. ເຂົ້າໃຈບໍ່ຄວາມໝາຍ? ເຈົ້າຢ່າໄປຄາດຫວັງ ໄອ້ຄົນໄປທ່ຽວນຳເຮົາ ເຂົາຊິເຮັດທຸລະກິດ ບໍ່ແມ່ນໄປນ້ອຍໃຈນຳມາທ່ຽວກໍຄືເກົ່າ ບໍ່ເຮັດຊິເຮັດອີຫຍັງ ເຊົາ ເຊົາ ເຊົາ. ຄົນບໍ່ເຕັມ ບໍ່ແມ່ນເຂົາໃດ ໃຜ? ເຮົາເອງຜູ້ຈົ່ມ. ບໍລິສັດອອກແບບມາ ມັກອັນນັ້ນນະ ມັນຊື້ຫຼາຍ ມັນເປັນລູກຄ້າເຈົ້າຈຳນວນຫຼາຍ ເຈົ້າເຂົ້າໃຈບໍ່? ແລ້ວກໍຂາຍໃຫ້ມັນຈັກເທື່ອ ທີ່ທ່ຽວໜ້າກໍຂາຍຕື່ມ ທີຫຼັງມັນກໍບໍ່ໄດ້ຊື້ປຸ໋ຍອື່ນຕົວະ ແມ່ນບໍ່? ຫັ້ນ ເຂົາອອກແບບ ເຂົາເປັນລູກຄ້າ ເປັນທຸລະກິດໃຫ້ມັນເຈົ້າ ບໍ່ແມ່ນມັນ. ພໍ understand ຢູ່ບໍ່ນີ້? ເຂົ້າໃຈບໍ່? ຢ່າໄປຄາດຫວັງຈັ່ງຊັ້ນເດີ ເຈົ້າປວດຫົວ ຂ້ອຍຍັງບໍ່ເຄີຍຄາດຫວັງເລີຍ. ຂ້ອຍບໍ່ໄດ້ຄາດຫວັງ ຂ້ອຍຈະເຮັດຫຍັງກໍຄິດຕາມສະໝອງມັນໄປເອງມັນ. ຂ້ອຍບໍ່ໄດ້ຄິດໄປຄາດຫວັງນຳເຂົາໃດ ຂ້ອຍມີແຕ່ຂ້ອຍຄາດຫວັງນຳຕົວຂ້ອຍ. ແລ້ວກໍລູກຄ້ານີ້ມັນມີຈຳນວນໜ້ອຍ ຊື້ໜ້ອຍ ເຮັດໃຫ້ຄົນເຮົາມີເງິນໄປໂລດ. ຄັນຊື້ຫຼາຍ ໝາຍວ່າເຮົາເຮັດໂປໃຫ້ ເຂົາຊື້ຫຼາຍກໍຊື້ຜ່ານເຈົ້າ ເຈົ້າກໍໄດ້ຄະແນນ ໄດ້ຜົນຮັບໄປແມ່ນບໍ່? ຜູ້ໃດທີ່ອອກເບັນເນີເປັນທຸລະກິດ ເຈົ້າກໍໄດ້ EP ໄປ ໄດ້ຄ່າວິຊາການໄປແມ່ນບໍ່? ມັນກໍຄຸ້ມຂອງມັນໄປ ແຕ່ເຈົ້າຕ້ອງເຂົ້າໃຈລະບົບອົງການຈັດຕັ້ງ ເພາະວ່າລະບົບ EP SP ພວກນີ້ເຂົາໃຫ້ອົງການຈັດຕັ້ງ ເຂົາບໍ່ໄດ້ໃຫ້ລູກຄ້າ ແລ້ວກໍບໍ່ໃຫ້ຜູ້ໄປເລາະຂາຍ ເຂົ້າໃຈບໍ່ຄວາມໝາຍ? ສະນັ້ນບໍ່ແມ່ນໄປເລາະຂາຍຢູ່ ມາຖາມຫາເຂົາ ເຂົາບໍ່ໃຫ້ເຮົາໄດ້ ບັດຄຽດ ຄຽດ ປ່ອຍມັນໄປ. ບ້ານນັ້ນຄັນຂ້ອຍບໍ່ຂາຍບໍ່ໄດ້ດອກ ກໍລອງເບິ່ງເນາະ ລອງເບິ່ງ ລອງເບິ່ງວ່າທີ່ຈະເວົ້າຫັ້ນມັນຊິລອດຄືວ່າ ລອງໄປຢຽບສັກຕັ້ງໜຶ່ງເບິ່ງ ຄັນບໍ່ເບິດບາດໂລດ. ມັນຂຶ້ນກັບສະໝອງເຂົາເຮັດກັບຄົນແນວໃດ. ມັນບໍ່ແມ່ນວ່າເຈົ້າຂາຍເກັ່ງ ເຈົ້າອຳນາດ ເປັນຜູ້ໃດຊິສອນເຈົ້າປານນັ້ນ. ເພາະວ່າບ້ານນັ້ນນະ ຮັກເຈົ້າ 50 ຊັງເຈົ້າກໍຕ້ອງ 50 ຄືກັນນະວະ ແມ່ນບໍ່? ມີໄປຊັງ ບໍ່ມີຮັກຄົນເດ້ ຄືກັນທຸກທ່ານເນາະ. ທ່ານ ໂອເຄ ສະນັ້ນຕອນນີ້ໝາຍຄວາມວ່າ ເຮົາກຳລັງເຮັດກິດຈະກຳ ເພື່ອຮັບລູກຄ້າ ຄືວ່າໃຫ້ກຳລັງໃຈລູກຄ້າປະຈຳທີ່ເຂົາຊື້ຫຼາຍ. ຄິດແຄ່ນີ້ແຫຼະ ເຮົາຄິດແຄ່ນີ້ແຫຼະ. ແຕ່ມາຂຶ້ນກັບວ່າ ຜູ້ນຳບັດນີ້ວ່າໃຜຊິສະຫຼາດໃຊ້ລະບົບບັດນີ້ວ່າ ຊິເອົາຄົນເຂົ້າມາແລ້ວ ເຮັດຈັ່ງໃດເຂົາຊິໄປຕໍ່? ອັນນີ້ເຈົ້າຕ້ອງຄິດເອງລະບາດນີ້ເນາະ. ບັດນີ້ໜ້າທີ່ຂອງບໍລິສັດເຂົາມາແລ້ວ ເຮັດຈັ່ງໃດເຂົາຊິມ່ວນ ມີງານ ມີເງິນ ມີມ່ວນ ມີທ່ຽວ. ບໍລິສັດມີໜ້າທີ່ວ່າ ເຮັດຈັ່ງໃດເຂົາຊິມ່ວນ ເຮັດຈັ່ງໃດລອບໜ້າເຂົາຈະໄປອີກ ເຮັດຈັ່ງໃດລອບໜ້າຂໍແຕ່ເອີ່ຍເຂົາໄປອີກ. ນັ້ນຄືໜ້າທີ່ຂອງບໍລິສັດຄິດ. ກໍເລີຍວ່າພໍຄິດແລ້ວ ເຂົາເຮັດໂປຣມາແລ້ວ ເຂົາກໍເລີຍມາຕັ້ງວ່າ ຜູ້ໃດເປັນຫຍັງຄືໃຊ້ຜູ້ນີ້ມາເຮັດວຽກນີ້ເດີ ຜູ້ນີ້ເຮັດວຽກເດີ. ຂ້ອຍບໍ່ໄດ້ວ່າຮັກເຂົາເດີ ໃນຄວາມຈິງຂ້ອຍຮັກເຈົ້າເບິດທຸກຄົນ ແຕ່ຂ້ອຍບໍ່ໄດ້ວ່າຮັກສະເພາະຜູ້ນັ້ນ ບໍ່ແມ່ນ. ຂ້ອຍຈັກວ່າຂ້ອຍໃຊ້ຜູ້ນີ້ເຮັດແລ້ວວຽກຂ້ອຍມັນຊິໄດ້. ຂ້າພະເຈົ້າກຳລັງເກີ່ນມາ ເພາະວ່າເຂົາຊິໃຊ້ວຽກນີ້ນະ. ທ່ານຟັງວິທີຂ້າພະເຈົ້າປະຊຸມເດີ. ເວລາຂ້າພະເຈົ້າເວົ້າ ມັນຈະບໍ່ຄືຄົນອື່ນເວົ້າ, ພະລັງຂ້າພະເຈົ້າຈະສູງກວ່າໝູ່, ເຂົາຈະເປັນປະທານບໍ່ໄດ້. ແລ້ວກໍຄວາມຊັດເຈນຕ້ອງສູງກວ່າໝູ່, ເຂົາຈະເປັນປະທານບໍ່ໄດ້ເດີ. ສະນັ້ນມາເບິ່ງວ່າ ເວລາຂ້າພະເຈົ້າໃຊ້ຄົນ ໃຊ້ພໍ່ສຸດໄທ ແລ້ວກໍໝາຍຄວາມວ່າ ຂ້ອຍຮູ້ວ່າພໍ່ສຸດໄທໄປເຮັດຕົວນີ້ປຶບນີ້ ວຽກຂ້ອຍຊິເລດແບບນີ້. ເອີຍ ຂ້ອຍຄືໄປເຫັນໃຊ້ເອງເຕີ ກູໃຊ້ມຶງແລ້ວບໍ່ລອດ ງານກູຊິມີ. ເຂົ້າໃຈບໍ່ຄວາມໝາຍນະ? ສະນັ້ນການວາງງານບັດແຕ່ລະບັດເໝືອນກັນ ເຮົາຊິວາງໃຫ້ໄປຄືເປັນບຸກຄົນທີ່ເຮັດແລ້ວຂ້ອຍຄາດຫວັງ. ສະນັ້ນເມື່ອຂ້ອຍຜິດຫວັງລອບໜຶ່ງແລ້ວ ຂ້ອຍບໍ່ເວົ້າກັບເຈົ້າດອກ, ຂ້ອຍກະລາບເຂົາເຈົ້າເລີຍ. ລອບກ່ອນເຈົ້າເຮັດບໍ່ໄດ້ເລື່ອງ ຂ້ອຍບໍ່ໃຊ້ຕໍ່, ຂ້ອຍບໍ່ເວົ້າຄືນເດ້. ນິໄສຂ້າພະເຈົ້າບໍ່ມີ ແລ້ວວຽກເອີ້ນມາປະຊຸມ ມາໃຊ້ຈຸດອ່ອນເປັນຈັ່ງໃດ ແມ່ນບໍ່? ຈຸດແຂງເປັນຈັ່ງໃດ? ບາງຄົນກໍຄາດຫວັງ ຂ້ອຍບໍ່ລົງ ຂ້ອຍຈັກວ່າອ່ອນ ຂ້ອຍຕັດຖິ້ມໂລດ ຂ້ອຍເຮັດໃໝ່ເດີ ເຜົາຖິ້ມ ເຂົາເປັນສວນກໍດີ ປູກໃໝ່. ພວກຂ້ອຍຈັກມັນບໍ່ດີ ຂ້ອຍຈະໄປລົງໄປຫຍັງ ເສຍເວລາຂ້ອຍຫັ້ນນະ. ກໍເລີຍວ່າເຮົາເອົາອີງຕາມງານຮອບກ່ອນມາກັບງານຮອບນີ້ ເປັນຈັ່ງໃດ ເຮົາມາເວົ້າກັນແຕກຕ່າງເນາະ. ອັນນີ້ຄືງານເຮົາຈະເດີນເດີ. ມາເບິ່ງນະ ເຮົາຊິໄປນີ້ ໄປຊາຟາຣີເວີກັບທະເລເດີ ຈັນທະບູລີ ບ່ອນຈະໄປ. ສະນັ້ນຊາຟາຣີເວີນີ້ເປັນຈັ່ງໃດ ຮູ້ບໍ່? ຊາຟາຣີເວີຄົນຈະປະມານ 10,000 ກວ່າຄົນ. ໄປສວນສັດໄປຢາກເບິ່ງ ຂ້ອຍບໍ່ໄດ້ພາເຈົ້າໄປສວນສັດແບບເຈົ້າຄິດວ່າຄືປັນກຶນຊະ ມັນບໍ່ແມ່ນຈັ່ງຊັ້ນເດີ. ຂ້ອຍໄປນີ້ສາມຄັ້ງໃນຊີວິດຂ້າພະເຈົ້າ ແລ້ວກໍໄປທຸກຄັ້ງປະທັບໃຈທຸກເທື່ອ. ໄປທັງໝົດນີ້ເປົ້າໝາຍຄືການແຝງຫຍັງ? ທັດສະນະສຶກສາ. ຄຳວ່າທັດສະນະສຶກສາເນາະ ໄປທ່ຽວແລ້ວຂຶ້ນລົດປຶບ ເຮົາຊິສະຫຼຸບໃຫ້ຟັງວ່າ ໃຜໄດ້ອີ່ຫຍັງຈາກການໄປຊາຟາຣີເວີ ໄດ້ຄວາມຄິດຫຍັງມາຕໍ່ຍອດທຸລະກິດ ໃຫ້ເບິ່ງເປັນທຸລະກິດທຸກທ່ານ. ຂ້າພະເຈົ້າກໍໄປບັນລຸຄວາມຄິດສ່ວນໜຶ່ງກໍຢູ່ຈາກຊາຟາຣີເວີ. ເຂົາບໍ່ໄດ້ມາສອນທຸລະກິດເຮົາດອກ ແຕ່ເຮົາຕ້ອງຄິດເອງວ່າມັນເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດເນາະ. ສະນັ້ນໄປນີ້ ເຮົາໄປແນະນຳຄົນຕ່າງປະເທດ ກໍຄືຄົນລາວ ເຂົ້າປະເທດໄທ ໄປຕ່າງປະເທດ ບັດໃນການເຂົ້ານີ້ 1,000 ກວ່າບາດຕໍ່ໜຶ່ງຫົວ. ບັດເຂົ້າຊື່ໆ ແຕ່ປ້າຍເຂົ້າໄປນະ. ບັດນີ້ໄປຮອດປັບ ເຮົາຕ້ອງໄດ້ໄປຍື່ນຄິວຕ່າງໆ ລໍຄອຍ ເພາະວ່າຊິບັດບາງອັນອາດຈະເປັນແບບຕິດແຂນ ຕິດແຂນ ຕິດແຂນ ຫຼືອາດຈະຕິດນີ້ ແລ້ວແຕ່ ໝາຍວ່າມັນຊິມີລວມວ່າເຂົ້າອີ່ຫຍັງໄດ້ແດ່ ມັນຊິມີແລ້ວແຕ່ຢູ່ໃນຫັ້ນ. ເຮົາກໍຊິຊື້ໂປສາມລົດບັດພຸ້ນເນາະ ມັນຫຼາຍ. ພວກເຮົາບໍ່ສາມາດຍ່າງຕິດຕໍ່ກັນເບິດສາມລົດບັດ ເຮົາບໍ່ຈ້າງກັນຊ້ຳນະ ໄປຮອດນະ. ມັນຊິແຕກເດີ ໂມງນີ້ເຈີກັນຢູ່ນີ້ເດີ ໂມງນີ້ເຈີກັນຢູ່ນີ້ເດີ ເຈີກັນ ໂຫ ມັນຊິລວມກັນໄດ ເຈີກັນ ມັນຊິມີໄກຂອງຊາຟາຣີເວີເຂົານີ້ພາໄປເນາະ ເຂົ້າ ແລ້ວມັນຈະເປັນຊັ້ນ. ແຕ່ບັດນີ້ມັນຈະມີຕາມໂມງ ເຮົາຊິເບິ່ງຫຍັງແດ່ ເຮົາຈະໄປເລືອກເອົາຢູ່ໜ້າທາງ ເພາະວ່າບໍ່ແມ່ນວ່າຂ້ອຍຢາກໄປນີ້ ເຂົານີ້ບໍ່ໄດ້ ໝາຍວ່າມັນຕ້ອງເປັນກຸ່ມໄປເນາະ. ສະນັ້ນຂ້າພະເຈົ້າກໍຊິຫາໄອ້ຕົວໃດທີ່ເໝາະສົມກັບເຮົາທີ່ກ່ຽວກັບວຽກໄດ້ເນາະ ອາດຊິແມ່ນ ນີ້ເບິ່ງແມ່ນແຜນທີ່ມັນ ແຜນທີ່ທຸກທ່ານ ລົດບັສໃຫຍ່ນີ້ ເຮົາຈອດຢູ່ນີ້ປັບເນາະ ມັນຈະມີແບບສວນສັດເປີດ ສວນສັດປິດ. ສວນສັດເປີດມັນໄປແບບເຮົາເປັນແບບໄປອາຟຣິກາ ເຫັນບໍ່ ທີ່ເຮົາເຫັນວ່າ ນະ ທະເລຊາຍແຫ້ງແລ້ງ ເຫັນບໍ່ ທີ່ເຂົາ ມັນຈະມີນົກກະຈອກນະ ແລ້ວກໍສັດຕ່າງໆ ມັນກໍເຕັມແບບອາຟຣິກາເດ້ ບໍ່ແມ່ນໂຕໜຶ່ງໃນຄອກເດ້ ບໍ່ແມ່ນຊັ້ນໃດ ບໍ່ແມ່ນຊັ້ນເດີ ບໍ່ແມ່ນໂຕໜຶ່ງໃນຄອກກັບເສືອ ກັບເສືອເປັນຝູງ ເປັນຮ້ອຍໆ ເປັນພັນໆ ພຸ້ນໃດ. ຄວາມໝາຍນະ ມັນຢູ່ໃນເດີ ບໍ່ແມ່ນຢູ່ໃນຄອກໃຫ້ເຮົາເບິ່ງ ບໍ່ແມ່ນຈັ່ງຊັ້ນໃດ ບໍ່ແມ່ນເດີ. ຄືມັນເປັນເປີດລົດເຂົ້າໄປໃນຫັ້ນປຶບ ແລ້ວກໍເຫັນໂຕນີ້ ໂຕນີ້ ຈັງຫວະ ຈັງຫວະໂຕເປີດກ່ອນນີ້ ຟັງຈະເປັນສວນສັດເປີດ. ສະນັ້ນ ເຮົາຊິເຫັນທຸກລາຍລະອຽດ ສັດໃດທີ່ເຮົາເກີດມາໃນຊີວິດເຫັນໃນໂທລະທັດ ແຕ່ວ່າເກີດຊາດໜຶ່ງຢາກເຫັນມັນເທື່ອໜຶ່ງ. ທ່ານຊິເຫັນທຸກສັດໄປໝ່ອງດຽວ ບັນລຸເລີຍວ່າສັດແຕ່ລະອັນມັນມີຈິງ. ແບບສະໄໝຕອນຍັງນ້ອຍນະ ເຄີຍເຫັນໂທລະທັດສັດຈັ່ງຊັ້ນນີ້ ມັນມີອີ່ຫຼີບໍ່? ເຮົາກໍເຄີຍຄິດຕົວເນາະ ເຫັນແຕ່ໂທລະທັດ ມັນບໍ່ເຄີຍມີ ບ້ານເຮົາບໍ່ເຄີຍມີ. ມັນຈະເຫັນນີ້ໝົດເລີຍ ທຸກຢ່າງທີ່ເກີດມາບໍ່ເຄີຍພໍ້. ເຂົາຊິພາໄປທ່ຽວນີ້ ລົດບັສເຂົາກໍຊິຕິດກັນໄປສາມລົດບັສຕໍ່ໆໆ ບັກໃຫຍ່ໆ. ໂອ້ຍ ວ່າຟັງສຽງໃຫຍ່ຕິ ໂອ້ ໃຫຍ່ ໃຫຍ່ເນາະ ໃຫຍ່ໄປເນາະທ່ານເນາະ. ມາ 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 ມາພຸ້ນໄດ໋ ແລ້ວກໍມາ ໂຕນີ້ມັນຈະເກືອ ອັນນັ້ນ ອາຫານຈີລັອກ ຈີລັອກ ມັນມີເບິດ ເຂົາພາໄປໃຫຍ່ເນາະ. ບັດສ່ວນໂຕນີ້ຈະເປັນສ່ວນງານສະແດງສັດຕ່າງໆ ຕ່າງໆ ເຮົາເຂົ້າໄປຕາມບັດທີ່ເຮົາໄດ້ມາເນາະ. ດຽວນີ້ຄືພາບລວມເດີ ດຽວລາຍລະອຽດຈັ່ງວ່າກັນທີໜຶ່ງ. ບັດນີ້ຫຼັງຈາກໄປທ່ຽວໂຕນີ້ມາກ່ອນແລ້ວປຶບ ເຮົາກໍຊິກິນເຂົ້າເນາະ. ດຽວລາຍລະອຽດຈັ່ງຮອດພຸ້ນຊິແຈ້ງທີໜຶ່ງ. ແລ້ວບັດນີ້ເຮົາຊິເບິ່ງໂຊ ໂຕນີ້ຕ້ອງໄດ້ເບິ່ງຢູ່ແລ້ວ ໂລມາກັບສິງໂຕທະເລຕ້ອງໄດ້ເບິ່ງເນາະ. ເບິ່ງໂຕໃດລະກະມີໄອ້ຫຼາຍໆຢ່າງ. ໂຕນີ້ໝາຍເຖິງວ່າການສະແດງຂອງສັດ ແລ້ວຄົນໄປເບິ່ງເຂົາຊິເຕັມນີ້ເດ້ ເປັນຫຼາຍພັນຄົນນະ ມີຫຼາຍປະເທດມາເຕັມເນາະ. ມັນມີໂມງຂອງມັນ ຈະມີກິດຈະກຳຕ່າງໆໃຫ້ເບິ່ງເນາະ. ບາງອັນເຮົາກໍຊິບໍ່ໄດ້ໄປ ບາງທີມັນໂມງມັນເຂົາສະແດງພ້ອມກັນ ໂຕນີ້ກັບໂຕນີ້ພ້ອມກັນ ເຮົາກໍຕ້ອງເລືອກໂຕໜຶ່ງຈັ່ງຊີ້ນະ. ບໍ່ແມ່ນວ່າເຮົາໄປພ້ອມກັນບໍ່ໄດ້ເດ້ ເຮົາຕ້ອງເລືອກໂຕໜຶ່ງຈັ່ງຊີ້ເນາະ. ແຕ່ເສືອກັບໂຕນີ້ແມ່ນເຂົາມາໃຫ້ອາຫານ ແຕ່ເຮົາຈະຂີ່ລົດເຮົາຊິເຫັນຈັ່ງຊີ້ເດ້ ມັນຈະເຕັມບັກຫຼາຍຊີ້ນະ. ແລ້ວກໍໂຕນີ້ຕ້ອງໄດ້ເບິ່ງ ໂຕນີ້ໃຫ້ເບິ່ງ ນີ້ຄືອັນວ່າສະແດງໜັງແບບໂຈລະກຳບໍ່? ພວກສະຕັນແມນເຂົາສະແດງຕຸ້ມໆໆໆ ລະເບີດ ເຮົານັ່ງເບິ່ງຊີ້ ເຂົາສະແດງເບິ່ງເດ້ ບໍ່ແມ່ນໃນຈໍເດ້ ສະແດງອີ່ຫຼີໂລດນະ. ປຸ້ມປອມ ປຸ້ມປອມ ຮ້ອນກໍຮ້ອນ ຮ້ອນນຳເລີຍນະ. ຊິພາໄປເບິ່ງ ຍິງກັນ ບຶ້ມ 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 ລະເບີດ ປຸ້ມ ປຸ້ມ ຊີ້ນະ. ໂອ້ ສຽງໂຫ່ ໂຫ່ເລີຍນະ. ນ້ຳກໍພວດໃຫ້ເຮົາເລີຍ. ຊິພາເບິ່ງນີ້ ນີ້ ເບິ່ງ ຈະເບິ່ງແມ່ນລົດພວກເຮົາກໍໄປຈັ່ງຊີ້ ເບິ່ງ ມັນຊິແລ່ນຈັ່ງຊີ້ເຈົ້າເລີຍ. ເອີ້ນວ່າສວນສັດເປີດນະ ສວນສັດເປີດ. ນີ້ເດີ ນີ້ມາລອງ ອາລາກາຊິຫຼາຍໆໜ້ອຍ ເບິ່ງນີ້ ນີ້ເປັນຝູງຊີ້ ລອງເບິ່ງ ນີ້ລົດເຂົາກໍຊິໄປຈັ່ງຊີ້ ນີ້ເສືອກໍຊິເຮັດຈັ່ງຊີ້ໄດ໋. ຢ່າລົງເດັດຂາດເດີ ລົງປຶບນີ້ແມ່ນບໍ່ຕ້ອງເດັດກໍໄດ້ ຂາດໂລດເດ້. ໂຕນີ້ເດີນີ້ ຮຽບຮ້ອຍເດ້ນີ້ ໄປເດີ. ແລ້ວບັດນີ້ໃຫ້ເບິ່ງ ຄ່າໃຊ້ຈ່າຍຕ່າງໆ ມັນຈະຢູ່ໃນບັດ ຢູ່ໃນຫັ້ນເບິດແລ້ວ ອາຫານການກິນຢູ່ໃນເບິດ ຮອດໂມງເຮົາ ດຽວຊິແຈ້ງດອກວ່າເຮັດຫຍັງ ເຮັດຫຍັງ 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 ເຮົາເລີຍວ່າຊິແຕ່ງຕັ້ງຄະນະພວກ ເອີ້ນວ່າໄກນຳທ່ຽວ ຄືຄົນເຮົານີ້ແຕ່ລະວັດຕ້ອງມີໄກ ໄກນຳທ່ຽວຕ້ອງເປັນຄົນເຄີຍໄປ ແລ້ວເຂົາຮູ້ຈັກມັນແລ້ວເນາະ. ຄົນໃນບໍລິສັດເຮົາບໍລິຫານເຂົາໄປ ເຂົາຈັກແລ້ວນະເນາະ. ໂຕນີ້ນະ ກິນເຂົ້າຫຍັງແຫຼະ. ບາດນີ້ມາເບິ່ງ ຖ້າວ່າເຮົາຢາກໄປແບບນີ້ ຢາກຖ່າຍຮູບ ມີຄ່າໃຊ້ຈ່າຍ ອັນຈ່າຍເອງເດີ ຈ່າຍຂອງໃຜຂອງມັນແລ້ວແຕ່ເນາະ. ເບິ່ງມົ້ງຢາກຈ່າຍນີ້ ເບິ່ງຢາກໃຫ້ມັນບີບນົມບໍ່ ກໍແລ້ວແຕ່ ມັນມີເບິດເດ້. ເຫັນບໍ່ ແຕ່ວ່າມັນມີຕອນໃນເຟສບຸກເນາະ ຕ່າງໆ ຢູ່ນີ້ແຫຼະ ທີ່ອອກໂທລະທັດ ຢູ່ນີ້ແຫຼະ. ຕະກີ້ຫັ້ນແມ່ນໜັງແມ່ໝາ ແມ່ໝານີ້ ຕະກີ້ນະ ກະອູຣັງອູຕັງນັ້ນກະຢູ່ນີ້. ດຽວນີ້ມັນຕາຍແລ້ວ ລິງໂຕນັ້ນ ມັນຢູ່ນີ້ແຫຼະ. ເຂົາເອົາຈາກສວນສັດນີ້ໄປເດີ ແລ້ວກໍຢາກລ້ຽງເສືອ ຊື້ໄດ້ ແລ້ວມັນມີແບບຊື້ນົມ ມັນມີເຂົາຂາຍດອກ ຊື້ນົມ ແລ້ວກໍມີຄ່າບັດ ແລ້ວກໍມີຮູບ ຢູ່ຫັ້ນຍ່າງ ຍ່າງ ຍ່າງ ຍ່າງໃຫ້ຄຽມໃຫ້ຄົບຈັກໜ່ອຍ ຍ່າງ ເພາະວ່າທຸກການຍ່າງຂອງເຈົ້າເຂົາຖ່າຍຮູບໄວ້. ແລ້ວກໍຕອນອອກມາ ໃຫ້ຈະໄປເລືອກຊື້ເອົາ. ອັນນີ້ບອກໄວ້ເດີ ປະເທດໄທເປັນຊັ້ນ. ຈະເຮັດຮູບເຈົ້າຂອງນະ ມັນຂອງເຈົ້າຂອງຫັ້ນນະ ບໍ່ໄດ້ກອບຕ່າງໆ ມັນກໍແບບເຂົາເຮັດກ່ຽວກັບເປັນທີ່ລະລຶກຂອງເຈົ້າ ເຮົາກໍຈະໄດ້ຕົວເນາະ. ນະ ໂຕນີ້ນະທ່ານເນາະ ເຕັມເລີຍໂຕນີ້. ອັນນີ້ຄືເວົ້າເຖິງງານໃນມື້ນັ້ນ ອາຫານການກິນຢູ່ໃນມື້ນັ້ນ ມີຫ້າງ ຫ້ອງອາຫານຮັບເຮົາສາມລົດບັສ ມ່ວນ. ອາກາດຮ້ອນ ສົມມຸດແຕ່ວ່າເວລາເຮົາໄປ ມັນຊິມີລະບົບນ້ຳເດ້ ລະບົບນ້ຳຝອຍ ຝອຍນ້ຳມັນຟຶມ ມັນຊິເຮັດໃຫ້ເຮົາເຢັນເອງດອກ ນັ້ນນະ ເຂົາເຮັດໄວ້ແລ້ວນະ ມັນຈະບໍ່ແຫ້ງແລ້ງວ່າຊັ້ນຊະເນາະ. ອັນນີ້ຄືງານທີ່ເຮົາຈະໄປ. ບັດນີ້ການໄປນີ້ ເຮົາຈະເດີນທາງວັນທີ 17 17 ນີ້ໝາຍວ່າຂ້າມດ່ານໃຫ້ມັນແລ້ວເບິດ ເພາະວ່າລົດຈະລໍ້ໝູນປະມານ 5 ໂມງເຄິ່ງຕອນແລງເດີ ລອບນີ້ເດີ ບໍ່ໄດ້ໄປຕອນເຊົ້າໃດ ບໍ່ໄດ້ໄປຕອນເດິກໆເນາະ. ສະນັ້ນ ຂ້າມໃຜຂ້າມລາວນັ້ນແຫຼະ ເຮັດຫຍັງກໍຢ່າໃຫ້ມັນຂ້າມໄປຮອດນັ້ນ. ແຕ່ລອບນີ້ຮູ້ສຶກວ່າ ດຽວຂ້າພະເຈົ້າຊິເຂົ້າໄປປະເທດໄທ ປະມານວັນທີ 5 ວັນທີ 6 ນີ້ ເຂົ້າໄປເຮັດຫຍັງ? ເຂົ້າໄປເບິ່ງ ເພາະວ່າເຂົາມີອັນນັ້ນ ໃຫ້ກອກດິຈິຕອນຫັ້ນນະ ເຂົາມີປ່ຽນແປງໃໝ່ ຈະເຂົ້າໄປເບິ່ງດ່ານກ່ອນ ແລ້ວກໍຈັ່ງຊິມາບອກເຮົາວ່າເຮັດຫຍັງແດ່ ວ່າຊັ້ນຊະ. ເຂົາຊິເຂົ້າໄປເບິ່ງວ່າ ເພາະວ່າເຂົາແຈ້ງວ່າຕັ້ງແຕ່ເດືອນທີ 1 ພຶດສະພາໄປ ມີການແຈ້ງອີ່ຫຍັງຢູ່ດ່ານຫັ້ນນະ ມີດິຈິຕອນຫັ້ນນະ ເຂົາຊິເຂົ້າໄປກ່ອນ ເຂົ້າໄປເບິ່ງແລ້ວກໍກັບມາ ແລ້ວເຂົ້າມາແລ້ວໄປເບິ່ງວ່າລາຍການຈັ່ງໃດ ແລ້ວຈັ່ງຈະໃຫ້ເຮົາ ຖ້າເຮົາ ມັນຕ້ອງລົງ ເຮົາລົງບໍ່ເປັນ ຈະໃຫ້ເຮົາສົ່ງພາສປອດມາໃຫ້ບໍລິສັດເພິ່ນ ຊິລົງໃຫ້ ດີບໍ່ນີ້? ເອົາຈັ່ງຊັ້ນ ວ່າຊັ້ນຊະ ຊິມີແຕ່ແຄປໃຫ້ ແຄປໃຫ້ ແຄປໃຫ້ ຊິນັ່ງເຮັດໂຕນີ້ໃຫ້ອີກເປັນມື້ສອງມື້ພຸ້ນເດ້ ໃຫ້ມັນຜ່ານ ວ່າຊັ້ນຊະ. ເຂົາມີວິທີໃໝ່ເນາະ. ໄປແລ້ວ ຂ້າມໄປຮຽບຮ້ອຍ ນັ່ງລົດໄປປຶບເນາະ ຂັ້ນຕອນເນາະ ເຮົາກໍຊິໄປກິນເຂົ້າແລງ ກໍຊິເປັນຢູ່ປິດສີອຸບົນເນາະ ເພາະວ່າສາມວັດບໍ່ມີໝ່ອງໄປເດ້ ຈະໄປກິນນຳທາງ ຂະໜາດເຮົາໄປວ່າຫັ້ນເນາະ ສອງວັດຍັງບໍ່ມີຂອງກິນແມ່ນບໍ່? ມັນຫຼາຍໂພດ ເຂົາບໍ່ທັນນະ. ລອບນີ້ສາມລົດບັສກໍເລີຍວ່າໄປຮ້ານບິກຊີອຸບົນ ແຕ່ວ່າເຂົ້າແລງກໍກິນໃຜກິນມັນຄືເກົ່າເດີ ເຮົາບໍ່ຈັກຊິລ້ຽງໃດ ມັນຫຼາຍ ມື້ທຳອິດຫັ້ນນະ ມື້ທຳອິດຫັ້ນ. ຫຼັງຈາກເຮົາກິນເຂົ້າແລງຮຽບຮ້ອຍ ຈົດໄປເດີ ຈະໄປຖາມຄືນເດ້ ຄັນສະມາຊິກກໍຖາມ ຂ້ານ້ອຍມາກໍຕ້ອງຖາມວ່າມານຳໃຜເທົ່ານັ້ນເດີ ໄປຖາມເວທີ ເພາະເຮົາບອກແລ້ວນະ. ບາດນີ້ກິນເຂົ້າແລ້ວຂຶ້ນລົດ ບາດນີ້ເຮົາກໍມ່ວນ ສະໜຸກສະໜານກັນໃນລົດ ເຊັ່ນເກົ່າ ຈະເກີນຮອດທ່ຽງຄືນເດີ ບໍ່ໃຫ້ເກີນ ຖ້າເກີນໄປປຸບຕື່ນເຊົ້າມາເຈົ້າຊິບໍ່ໄຫວ ເພາະວ່າເຮົາໄປຕໍ່ເດ້. ບາດນີ້ ເອົາມາເບິ່ງ ເຮົາມ່ວນຮອດທ່ຽງຄືນປຶບ ຫ້າມໃສ່ເບຍໃສ່ເຫຼົ້າທຸກກໍລະນີເດີ ເພາະວ່າລົດບັສເຂົາແຈ້ງມາ ເພາະວ່າປະເທດໄທເຂົາຈຶ່ງຈື່ເດີ ຢ່າຊິໄປຜິດກົດໝາຍ ຂຶ້ນກັບຜູ້ໃດ ຂ້ອຍໃຫ້ໄໝຜູ້ນັ້ນເດີ ມື້ບໍ່ແມ່ນວ່າເຂົາໄລ່ເປັນແສນບາດ ຜູ້ໃດຜູ້ກິນເຫຼົ້ານະ. ກົດໝາຍປະເທດໄທຜິດໝົດ ຢ່າຊິໄປກິນເຫຼົ້າໃນລົດເຂົາ ຜ່ານມາຂ້າພະເຈົ້າເວົ້າແລ້ວລອບໜຶ່ງ ໄປຊາຟາຣີເວີລ ໄປຫຍັງ ອຸບົນ ຍັງເປັນຢູ່. ມັນບໍ່ແມ່ນຄູນເດ້ນັ້ນ. ບັດລົດຕູ້ເຂົາກໍມາເວົ້າໃຫ້ເຮົາ ນີ້ເຂົາບໍ່ເວົ້າໃຫ້ເຈົ້າເດ້ ເພາະເຮົາເປັນຄົນຈ້າງເຂົາເດ້. ກົດໝາຍບ້ານເຂົາຫ້າມກິນເຫຼົ້າໃນລົດ ຈື່ເດີ. ບໍ່ແມ່ນວ່າເຂົາບໍ່ມີປາກ ເຂົາມີຄືກັນ ມັນຜິດກົດໝາຍ. ສະນັ້ນ ຖ້າບໍ່ໄດ້ມີບັນຫາຕົງນີ້ ຈັດການເອງທັງໝົດເດີ. ເຂົາຈະຂຽນຢູ່ໃນໃບແຈ້ງການຮຽບຮ້ອຍວ່າ ເກີດບັນຫາຫຍັງຂຶ້ນ ໄໝຜູ້ກ່ຽວນັ້ນ ຈ່າຍເບິດທັງລົດກໍແລ້ວແຕ່ເຈົ້າຊິຈ່າຍເດີ. ເອົາຈັ່ງຊັ້ນ ປະທັບຕາບໍລິສັດແຈ້ງການເລີຍ. ນີ້ຊິເຮັດໃບແນບມາເດ້ ເພາະວ່າຊິມີໃບໃຫ້ພ້ອມ. ຄັນຊັ້ນບໍ່ສົມລອດ ບໍ່ຄິດ ມັນເປັນກົດໝາຍ ຈັ່ງຊີ້ຊະ. ທີ່ໄປບ້ານຂ້ອຍ ເຈົ້າບໍ່ໄດ້ຢູ່ບ້ານເຈົ້າ ເຈົ້າບໍ່ໄດ້ໄປທ່ຽວປາກເຊເດີນັ້ນ. ຖ້າທ່ຽວປາກເຊແລ້ວແຕ່ເຈົ້າ ອັນນັ້ນມັນຢຽບບ້ານເຂົາ ຄືກົດໝາຍບ້ານເຂົາເດີ. ຂໍ້ໜຶ່ງ. ຂໍ້ສອງກໍຄື ກໍລະນີວ່າໄປ ຖ້າກໍລະນີໄປ ຄືຢ່າງຄືເຮົາໄປລອບກ່ອນນີ້ ມີສະແຕນກັບແຟນເກົ່າເນາະ. ຄັນກໍລະນີຈັ່ງຊັ້ນບໍ່ໄດ້ເດີ ບອກກັນກ່ອນເດ້ ເຂົາຈະເອົາຕຳຫຼວດຈັບໂລດໃດ໋. ດີແຕ່ມື້ນັ້ນບໍ່ຮອດຫູຂ້າພະເຈົ້າເດ້ ຂ້າພະເຈົ້າຮູ້ຈັກຕອນມາແລ້ວ. ຈັກແຕ່ວ່າຕອນນີ້ເຂົາເວົ້າມາຫາຫຍັງກະແມ່ບໍ່ຄິດວ່າເຂົາເຈົ້າໄປລົມສາວອີກຢ່າງ ຄິດຈັ່ງນັ້ນມື້ນັ້ນ. ຄັນຮູ້ຈັກວ່າຈັ່ງຊັ້ນ ບໍ່ວ່າລົດນຳກັນເມືອຈັກຄົນ ໃຜເປັນຜູ້ໃຫຍ່ ເຂົາໄປເອີ້ນມາລົມບໍ່ໄດ້. ຂ້ອຍຍອມເຈົ້າໄດ້ເດີ ຂ້ອຍບໍ່ແມ່ນຄືເຈົ້າຄິດໃດ໋. ຂ້ອຍເວລາຂ້ອຍລົມວຽກກັບເຈົ້ານີ້ ຂ້ອຍຮັກເຈົ້າໃນຄອບຄົວ ຂ້ອຍກໍເປັນຄອບຄົວ. ເຈົ້າເປັນໝູ່ຂ້ອຍ ເຈົ້າກໍໝູ່ໄດ້ເດີ ຂ້ອຍກໍລົມເລື່ອງໝູ່ກັບເຈົ້າ. ເຈົ້າວຽກ ຂ້ອຍກໍລົມວຽກ ແລ້ວຈະມີຄະດີນຳຂ້ອຍ ກໍເອົາຈົນຕາຍເລີຍ ຂ້ອຍບອກ. ເຂົາເຈົ້າ ຂ້ອຍຈະກ້າເຮັດວຽກໃຫຍ່ບໍ່? ຂ້ອຍບໍ່ໄດ້ຄິດນຳເຈົ້າຈັ່ງຊັ້ນເດ້ ຈະຄິດຈະເພິ່ງຂ້ອຍໃດ໋ ຂ້ອຍຍອມເຈົ້າໄດ້ເດີ ເພາະວ່າຂ້ອຍບອກເຈົ້າແລ້ວນະ. ສະນັ້ນນີ້ຄືໃຫ້ບອກວ່າ ເອີ້ນວ່າ ຕອນນີ້ກໍເອີ້ນວ່າຫ້າມເກີດຂຶ້ນແບບນັ້ນເນາະ. ຕຽມຊິຂຽນໃບແຈ້ງການ ມັນຮຽບຮ້ອຍແລ້ວກໍເໜັບໃຫ້ໃນລົດ ເປັນໃບແຈ້ງການໄປໂລດ. ຢ່າໄປຄິດເອົາເອງເດີ. ອັນນີ້ຄືວ່າເຈົ້າເຮັດ ເຈົ້າໄປໃນນາມຂ້ອຍຮັບຜິດຊອບໃນນາມບໍລິສັດ ເຈົ້າບໍ່ໄດ້ໄປເອງເຈົ້າ. ແມ້ກະທັ່ງວ່າເຈົ້າໄປປຶບ ເຈົ້າຊິໄປລົງນຳທາງອີ່ຫຍັງກໍແລ້ວແຕ່ວ່າ ເຈົ້າຕ້ອງເຊັນໃບກັບຂ້ອຍເບິດ. ບໍ່ແມ່ນຈະໄປ ຈະໄປ ມື້ໜຶ່ງເຂົາລັກຂ້າເຈົ້ານຳທາງ ເຈົ້າບໍ່ໄດ້ວ່າຈະໄປເອງເດ້ ແມ່ນບໍ່? ພີ່ນ້ອງເຈົ້າຊິວ່າຂ້ອຍ ຊິວ່າເຈົ້າໄປເອງ ເຈົ້າຂຶ້ນລົດນຳຂ້ອຍໄປແຕ່ດ່ານ ແມ່ນບໍ່? ຜິດເບິດເລີຍ. ສະນັ້ນຂ້ອຍບໍ່ເອົາໄດ້ເດີ ໄດ້ບອກກັນກ່ອນ ເພາະວ່າການຊິເອົາມາ ເຮົາບໍ່ຈັກວ່າໃຜເປັນໃຜເດ້. ທ່ານຕ້ອງໄປບອກເຂົາຄຸ້ມຄອງກັນໃຫ້ໄດ້ກ່ອນເດີ ຢ່າຊິໄປມົ້ວເດ້ ມັນບໍ່ແມ່ນວຽກເຈົ້າເນາະ. ເຮົາມີໜ້າທີ່ສະໜອງຕາມທີ່ເຮົາມີກຳນົດໄວ້ໃຫ້ ມັນມີກົດໝາຍຂອງມັນ ຢ່າໄປຄິດເອົາເອງເນາະ. ໂອເຄ ບາດນີ້ເດີນທາງມ່ວນກາງຄືນ ບາດນີ້ປຶບ ບາດນີ້ຍາມມື້ເຊົ້າ ຍາມມື້ເຊົ້າບາດນີ້ເຮົາໄປນີ້ ເຮົາຊິໄປບ້ານສວນເດີ. ບ້ານສວນຕອນເຊົ້າຫັ້ນກໍຄື ໄປປັບ ມັນຊິມີບ່ອນອາບນ້ຳຟຣີ. ບາດນີ້ເຮົາຊິມີເສື້ອໃຫ້ເນາະ ເສື້ອໃຫ້ນີ້ແມ່ນລົດບັສລະສີ ເຈົ້າເດີ ບໍ່ແມ່ນສີດຽວກັນໃດ໋. ຈົດນຳເດີ ໂຕນີ້ແມ່ນມື້ເຮົາໄປຮອດແລ້ວເນາະ ໂຕນີ້ເນາະ. ອັນນີ້ແມ່ນຂ້າພະເຈົ້າເວົ້າໄປໃຫ້ທ່ານຈື່ໄປລຽນເອົາເອງເດີ. ອັນນີ້ຂ້າພະເຈົ້າຈະເຮັດເອກະສານໃຫ້. ເຮົາມ່ວນກາງຄືນໄປແລ້ວທຸກທ່ານ ຕື່ນນອນຍາມມື້ເຊົ້າໄປປັບ ເຮົາຊິໄປບ້ານສວນ. ບ້ານສວນຫັ້ນຕອນຍາມມື້ເຊົ້າກໍກິນເຂົ້າໃຜມັນຄືກັນ ເພາະເຮົາບໍ່ຈັກໃຜກິນຫຍັງ ມັນເປັນຮ້ານເຂົ້າຕົ້ມ. ຄືຂ້າພະເຈົ້າ ເຂົາຈະບໍ່ກິນຢູ່ແບບນີ້ ໂຕນັ້ນນະ ໝາຍວ່າແລ້ວແຕ່ 50 ບາດ ບໍ່ເກີນປະມານ 80 ບາດ ເຈົ້າກໍຊິນະ ຢູ່ບ້ານສວນນະ ຮັບຜິດຊອບເຈົ້າຂອງກ່ອນເນາະ. ດຽວເຂົ້າຊາຟາຣີເວີລໄປແລ້ວຕາມ ມັນຢູ່ໃນບັດໄປເລີຍບັດນີ້ ຢູ່ໃນຫັ້ນ ເພາະວ່າມັນເປັນ ເຮົາບໍ່ຮູ້ຈັກວ່າໃຜອີ່ຫຍັງເດ້. ແລ້ວກໍຄົນນັ້ນເຂົາບໍ່ໄດ້ຮັບເຮົາຄົນດຽວ ມັນເປັນແບບນັ້ນນະ ມັນເປັນແບບນັ້ນນະ ມັນເປັນແບບ ຕອນເຮົາຊິມາ ເຮົາໄປແວ່ຮ້ານນັ້ນເດ້ ຮ້ານຂອງຝາກນັ້ນເດ້ ມັນເປັນແບບນັ້ນນະ. ຈື່ງ່າຍໆຊະ ແລ້ວກໍຂອງກິນແລ້ວແຕ່ເຮົາຊິຊື້ ເຮົາບໍ່ຈັກວ່າໃຜ ແຕ່ມັນຫຼາຍ ແລ້ວກໍຄົນມັນກໍເຕັມເບິດເລີຍນະ ມັນຫຼາຍ. ບາດນີ້ເຮົາກະກິນເຂົ້າຢູ່ຫັ້ນ ອາບນ້ຳແລ້ວໃສ່ເສື້ອ ມັນຊິແຍກບັດບາດນີ້ ບັດໜຶ່ງສີໜຶ່ງ ບັດສອງສີໜຶ່ງ ແຕ່ໂລໂກ້ຄືກັນເບິດ ບັດສາມສີໜຶ່ງ. ເປັນຫຍັງຄືແບ່ງ? ເພາະເຂົາຈະແບ່ງການປົກຄອງເດ້. ເພາະວ່າການຂຶ້ນລົດລົງລົດຕອນຢູ່ຊາຟາຣີເວີລ ເຮົາບໍ່ຈັກວ່າໃຜເປັນໃຜ ເພາະວ່າເຮົາບໍ່ໄດ້ຍ່າງໄປນຳກັນ. ບາດນີ້ບັດໃດບໍ່ເຕັມຮັບຜິດຊອບເອງ ບັດໃດບໍ່ເຕັມຮັບຜິດຊອບເອງ. ອັນນັ້ນຄືດູແລກັນຕົງນັ້ນ ດຽວຈະມີການປະຊຸມເບິ່ງແຕ່ງຕ່າງແລ້ວອີກທີໜຶ່ງເນາະ ຕົວນີ້ເນາະ. ໂອເຄເນາະ ບາດນີ້ຫຼັງຈາກເຮົາກິນເຂົ້າແລ້ວ ບາດນີ້ຕົງໄປຊາຟາຣີເວີລ ກະໄປມ່ວນຕາມນີ້ແຫຼະທຸກທ່ານ ກິນເຂົ້າທ່ຽງນັ້ນນີ້ ເຂົ້າທ່ຽງກໍໄປນຳກັນ ແຕ່ວ່າມັນຊິເປັນສີໃຜສີມັນ ສີໃຜສີມັນຢູ່ຫັ້ນ ບັດໃຜບັດລາວເນາະ. ຫຼັງຈາກທີ່ຮຽບຮ້ອຍຈົນແລ້ວ ຕົວນີ້ນີ້ ເຮົາຊິໃຫ້ຈົບ ເວລາປະມານ 2 ໂມງເຄິ່ງ ບ່າຍ 2 ໂມງເຄິ່ງຕ້ອງມາຂຶ້ນລົດບັສ ເພາະວ່າເຮົາຊິເດີນທາງຈາກຊາຟາຣີເວີໄປສູ່ຈັນທະບູລີປະມານ 2 ຊົ່ວໂມງ ກໍປະມານ 6 ໂມງ 6 ໂມງປາຍ ເຮົາຈະໄປຈັນທະບູລີ. ຈັນທະບູລີນີ້ ບາດນີ້ເຮົາຊິໄປຮ່ວມງານລ້ຽງ ບາດນີ້ ນີ້ ຫາງເຄື່ອງ ຫາງເຄື່ອງເດີ. ໃຜມີຕິບມີຫຍັງກໍເອົາໄປເລີຍເນາະ, ໃຜມີແຕັບກໍໃຫ້ແຕັບ, ໃຜມີຕັບກໍໃຫ້ຕັບ, ໃຜມີຕຸບກໍໃຫ້ຕຸບ ແລ້ວແຕ່. ໃນໂຕນີ້ນີ້ ມັນຊິເປັນງານລ້ຽງຕາມເພິ່ນວ່າ ມັນຈະມີຄົນຢູ່ 1,000 ກວ່າຄົນ. ຂ້າພະເຈົ້າຢ້ຳວ່າຕາມເພິ່ນວ່າເດີ ບໍ່ແມ່ນຂ້ານ້ອຍວ່າ. ຖ້າຂ້ານ້ອຍວ່າບໍ່ສົມຮອດ ແຕ່ກໍຕາມເພິ່ນວ່ານັ້ນແຫຼະ 1,000 ກວ່າຄົນ. ແລ້ວບາດນີ້ເພິ່ນມີເຈົ້າພາບເຈົ້າຫຍັງໝົດເລີຍ, ມັນຊິມີເວທີໃຫຍ່ຕ່າງໆ ວົງດົນຕີລົງຫຼິ້ນເນາະ ແລ້ວມີອາຫານໂຕະຈີນຢູ່ໃນ ເຮົາບໍ່ໄດ້ຈ່າຍຫຍັງດອກບາດນີ້. ໝາຍວ່າຈາກຊາຟາຣີເວີຍັງໄປ ເຮົາບໍ່ໄດ້ຈ່າຍຫຍັງ ຍົກເວັ້ນໄປຊື້ກິນເອງເລີຍ ຕົວເຮົາເນາະ ວ່າແຕ່ວ່ານະ. ຢູ່ນີ້ມັນຊິມີ ເຂົາມີຕຽມໂຕະມາຮັບຕ້ອນເຮົາແລ້ວສາມລົດບັສ. ບາດນີ້ການແຕ່ງໂຕນີ້ເພິ່ນແຈ້ງມາຈັ່ງຊີ້ ແລ້ວແຕ່ວ່າເດີ ໃຜບໍ່ທັນກໍບໍ່ຕ້ອງຖຽງ ຄິດຕາມເຈົ້າຂອງວ່ານັ້ນແຫຼະ. ເພິ່ນຢາກໃຫ້ເຮົາໄດ້ແຕ່ງໂຕໄປຮອດປຶບ ແລ້ວກະມັນມີເວລາແຕ່ງໂຕປະມານ 20 ກວ່ານາທີນັ້ນນະ ແຕ່ງໂຕສວຍງາມເຂົ້າງານ. ເອົາແບບໃດກໍຢ່າ ອາດຊິໃສ່ຄືອາຈານສາເຮັດມັນນະ ໃສ່ດາວຫຍັງກໍ ດາວຈຳປາ ອັນນີ້ ເພາະວ່າມັນຊິມີໂຊບັດສະຫຼົບເດ້. ມັນຈະມີໂຊບັດສະຫຼົບ ບໍ່ແມ່ນໂຊຢູ່ລຸ່ມເດ້ ໂຊເທິງເວທີ. ຕອນນີ້ມອບໃຫ້ອາຈານສາຍກັບອາຈານຂັນຄຳຈົດຊື່ວ່າ ຜູ້ໃດເບິ່ງເຕງບັດສະຫຼົບ ຈົດຊື່ໂລດເດີ ບໍ່ຕ້ອງວ່າ ຈົດຊື່ແກນນຳໃຫ້ມັນງາມກ່ອນ ສ່ວນທີ່ເຫຼືອໃຜເປັນເສີມ ບໍ່ຕ້ອງເກງໃຈວ່າ ເອົາໃສ່ກັນໄປ ໂອ້ ມັນບໍ່ງາມ ຂ້ອຍໂທດ ຂ້ອຍບໍ່ໄດ້ໂທດຜູ້ຕາມຫຼັງ ຂ້ອຍໂທດອາຈານໄຊພອນເດ້ຂ້ອຍ. ຂ້ອຍຫາຄົນຮັບຜິດຊອບເດ້. ສະນັ້ນຜູ້ໃດເປັນ ແມ່ນີ້ເປັນ ແມ່ນີ້ເປັນ ເປັນບໍ່ເປັນ ຫຼືເປັນມື້ແລງກໍຈົດກັນໄປ ແລ້ວກໍສອບກັນໄປນຳ ເພາະວ່າມັນເປັນໜ້າຕາຂອງເຮົາ. ແລ້ວກໍເອົາໂຕຫຼັກ ຜູ້ໃດພໍກະເທີນກໍໄປຮ່ວມໝູ່ຄືກັນ ຄືໝາຍນະ ແຕ່ກໍໃຫ້ເຂົ້າໃຈວ່າລາວຄືພໍກະເທີນ ເຮົາໄປຊ່ອຍເຂົາຫັ້ນນະ. ແຕ່ວ່າໂຕແກນນຳຫຼັກກໍເປັນພາບດີໆ ເວທີເດ້ ເປັນເວທີໃຫຍ່ ເວທີທີ່ເຂົາຈະໂຊເດ້ ເຮົາກໍຊິມີບັດສະຫຼົບຂອງເຮົາຄືກັນເດີ ໄປຮ່ວມກັນ. ສາມເພງເນາະ ເພງທີໜຶ່ງ ເອື້ອຍງາມນ້ອງກໍງາມ ສອງ ສາວຊຽງຂວາງ ສາມ ປາຄໍໃຫຍ່. ນີ້ ເຮົາເອົາເວທີຕົວນີ້ນີ້ ຈົດໄວ້ເດີ. ນີ້ແຫຼະ ແຕ່ວ່າເຮົາຕ້ອງໄດ້ແຕກຕ່າງກັນເດ້ ແຕກຕ່າງ. ທີ່ຈິງນັ້ນຄົນເຕັ້ນເປັນນັ້ນຫຼາຍເນາະ ຄົນທີ່ເຂົາເປັນຫຼາຍ ແຕ່ວ່າໃຫ້ເຂົາເປັນຜູ້ທີ່ເສີມ. ແຕ່ວ່າຕົວຫຼັກກໍຄືໃຜທີ່ເປັນຂອງເຮົາທີ່ເປັນຕົວຫຼັກຫັ້ນນະ ຕ້ອງຢືນໃຫ້ໄດ້ເນາະ ເພາະວ່າເຮົາຊິເອີ້ນເຂົາມາສອບ ມັນກໍເປັນໄປບໍ່ໄດ້ຕິ ຄົນສາມລົດບັສພຸ້ນນະ ໄປເຮັດໄດ້ວ່າ ຖືວ່ານະ ກໍເລີຍວ່າເຮົາຊິເຮັດຈັ່ງໃດເພື່ອມັນເຄື່ອນໄດ້ເນາະ. ມອບໃຫ້ອາຈານໄຊພອນເດີ ຈົບໄປກ່ອນ. ຕົວນີ້ເດີ ນີ້ກໍຄືແລ້ວງານເບັດເສັດມ່ວນຊື່ນຮຽບຮ້ອຍແລ້ວ ເຮົາກັບໄປນອນທີ່ບ່ອນເກົ່າທີ່ເຮົາເຄີຍນອນຮອບກ່ອນ ຫຍັງເກາະ ຫາດຊາຍທອງຣີສອດເດີ ເໝືອນເດີມ. ແຕ່ວ່າຕອນນັ້ນຕື່ນເຊົ້າມາແລ້ວ ບັດນີ້ໃຫ້ເຮົາຫຼິ້ນນ້ຳທະລົງທະເລຕ່າງໆ ໃຫ້ເຕັມທີ່ເນາະ ເພາະວ່າເຮົາຫາກຈະກິນເຂົ້າທ່ຽງກ່ອນຈະອອກເດີນທາງກັບ ມື້ສຸດທ້າຍນະ. ໝາຍຄວາມວ່າເຮົາຫຼິ້ນຮຽບຮ້ອຍໝົດແລ້ວ ຮຽບຮ້ອຍໝົດແລ້ວ ບາດນີ້ໄປອາບນ້ຳອາບໃນຮຽບຮ້ອຍ. ດຽວກົດລະບຽບ ດຽວແຈ້ງໃນລົດອາຈານ ບໍ່ໃຫ້ເຂົາໄປໃສ່ຊຸດໄປໂດດລົງນ້ຳເຂົາເດີ ຜິດກົດໝາຍໄດ໋ບ້ານເຂົາ. ດຽວຈັ່ງຈົດໃຫ້ ເຈົ້າໄດ້ຟາດ ເຂັນນ້ຳໄປກໍຟາດ ເຈົ້າຕ້ອງໃສ່ທູພີສ ເຂົ້າໃຈທູພີສບໍ່? ທູພີສພາສາອັງກິດແປວ່າສອງຊິ້ນ ຊິ້ນໜຶ່ງຢູ່ນີ້ ຊິ້ນໜຶ່ງຢູ່ນີ້. ຜູ້ຊາຍກໍວັນພີສຢູ່ນີ້ ນີ້ ເອົາຈັ່ງຊັ້ນ ອັນນີ້ຟາດເນາະ ບໍ່ຈັກສິ້ນແຕ້ມປັບ. ເດີ ທ່ານເດີ ຜິດເດີ ເຂົາບໍ່ໃຫ້ລົງ ເປັນຜິດກົດໝາຍສາກົນ ບໍ່ແມ່ນກົດໝາຍປະເທດໃດໂຕນີ້ເດີ ຜິດກົດໝາຍສາກົນຂອງການນຳໃຊ້ສະວ່າຍນ້ຳ ເຂົ້າໃຈເດີ ກົດກະຕິກາຂອງສາກົນ ຝຣັ່ງ ອັງກິດ ໄທ ລາວ ຄືກັນເບິດເດີ ບໍ່ແມ່ນ ແຕ່ວ່າຂ້ອຍຄືບໍ່ຈັກ ເຮືອນເຈົ້າມັນບໍ່ມີສະວ່າຍນ້ຳ ມັນມີແຕ່ຫ້ວຍ ກໍເລີຍບໍ່ຮູ້ຈັກ ເຈົ້າກໍເລີຍພັງເດ້ ເຈົ້າເຄີຍເດ້ ເຫັນບໍ່? ໃຫ້ເຂົ້າໃຈຈັ່ງຊັ້ນ ດຽວຈະຄ່ອຍອະທິບາຍເພີ່ມເຕີມໄປນຳ ໃຫ້ມີຄວາມຮູ້ໄປນຳເດີ ຢ່າໄປຄິດມາກມາຍ. ຫຼິ້ນນ້ຳທະເລແລ້ວ ຢາກຫຼິ້ນຫຍັງຫຼິ້ນເຕັມທີ່ເນາະ ແຕ່ວ່າຮອບນີ້ເຮົາຊິມີຖ່າຍຮູບກັນເນາະ ແຕ່ວ່າຖ່າຍຮູບນີ້ຕອນຫຼິ້ນນະ ຊິບໍ່ທັນຖ່າຍລວມ ອາບນ້ຳແລ້ວເບິດ ຈັ່ງໃຫ້ໃສ່ເສື້ອ ອັນນີ້ມື້ສຸດທ້າຍມື້ກັບ ຈະເປັນເສື້ອສີຄືກັນເບິດທຸກຄົນເລີຍ ແລ້ວໃຫ້ເຮົານີ້ໄປ ກິນເຂົ້າຢູ່ຮ້ານອາຫານທີ່ເຮົາໄປງານລ້ຽງຄືນມື້ນັ້ນເດ້. ກິນເຂົ້າຍັງ? ກິນເຂົ້າແລ້ວ ເຮົາກໍໄປຖ່າຍຮູບຢູ່ທະເລ ກັບຖ່າຍຮູບນີ້ນະອາຈານ ສາມວັດ. ເຮົາກໍຂຶ້ນລົດ ຂຶ້ນລົດຈັ່ງຄ່ອຍກັບມາ ບັດຈັ່ງມ່ວນຕະຫຼອດທາງມາເລີຍ ແລ້ວກໍແຈ້ງມາ. ອັນທີ່ກິນນີ້ຢູ່ຫາດຊາຍທອງນີ້ແຫຼະ. ຄັບ ອາຫານທ່ຽງເຮົາກິນຢູ່ຫັ້ນເລີຍ ແຕ່ເຮົາບໍ່ມາກິນນຳທາງ ເພາະມາເບິ່ງອັດຕາການຊິບໍ່ໄດ້ກິນມັນສູງ. ຂະໜາດເຮົາໄປມື້ນັ້ນເນາະ ເຮົາກໍຍັງສອງລົດບັສກໍຍັງຍາກເດ້ ແລ້ວມັນກະໂດນມານັ່ງຖ້າຊ້ຳ ເຂົາຊິຄົບເບິດທຸກຄົນ. ກໍເລີຍວ່າຮອບນີ້ເຮົາເອົາຮ້ານອາຫານຫາດຊາຍທອງກ່ອນກັບ ຄືວັນທີ 19 ຫັ້ນນະ ຄືກິນຢູ່ຫັ້ນເລີຍ. ກິນແລ້ວຖ່າຍຮູບບາດນີ້ ແຕ່ວ່າຕອນເຮົາຫຼິ້ນນີ້ຫຼິ້ນເຕັມທີ່ເດີ ຮອດສວຍໂລດ ຮອດສວຍຮອດນີ້ນະ. ຜູ້ໃດຢາກຫຍັງກໍສັ່ງກິນເລີຍບໍ່ ຢູ່ໃນຫັ້ນ? ເຮົາບໍ່ ບໍລິສັດເຂົາມີອັນນັ້ນໃຫ້ອາຈານ. ໂອ້ ນຶກວ່າເຮົາຊິເກັບຄົນລະ 200. ບໍ່ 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 ບໍລິສັດເຮົາຊິຈັດການໃຫ້ໝົດເລີຍ. ອາຫານແບບລົງໂຕະນະ ດີບໍ່ ນັ້ນດີເນາະ. ກໍເລີຍວ່າເປັນຫຍັງ ປົກກະຕິແລ້ວຕອນກັບເຮົາກິນເອງເດ້ ບາດນີ້ກໍເລີຍວ່າເຮົາຊິລ້ຽງຕອນກັບ ກໍເລີຍວ່າຕອນກາງຄືນ ຍາມມື້ແລງກັບຕອນມື້ເຊົ້າຫັ້ນກິນເອງ ເຂົາວ່າຫັ້ນນະ ເຮົາຍັງມີແຮງຢູ່ ເຮົາຊິລ້ຽງຕອນທ້າຍ ຕອນທ້າຍມານະ ໃຫ້ມັນເປັນພາໃຫຍ່ໄປໂລດນະ ແຜນຫັ້ນນະ ເຮົາຈະບໍ່ຈ່າຍເງິນອອກນອກວ່າຊັ້ນຊະ. ໂອເຄ ໂອເຄບໍ່ແບບນີ້? ອ້າວ ມີໃຜສົງໄສບໍ່ ຕອນນີ້ກ່ອນ? ໂອເຄເນາະ ອັນນີ້ຄືການເດີນທາງ. ໂປຣໂຕນີ້ປິດແລ້ວເດີ ປິດແລ້ວ ໂປຣໂຕນີ້ປິດແລ້ວເນາະ ໂປຣໂຕນີ້ປິດແລ້ວ ໂຕນີ້ ອັນນີ້ເພິ່ນໃຫ້ມານີ້ປິດແລ້ວ ເພາະວ່າມັນຄົບແລ້ວ. ໂອເຄ ບາດທີນີ້ເນາະ ດຽວຈັ່ງບອກເຖິງວ່າໜ້າວຽກອີ່ຫຍັງເປັນຈັ່ງໃດໂຕນີ້. ອັນນີ້ຄືຜູ້ທີໜຶ່ງ ມື້ນີ້ເຮົາກໍຕ້ອງບອກກ່ອນຈົນຮອດຄ່ຳພຸ້ນແຫຼະລະ ວ່າຮອດຄ່ຳພຸ້ນແຫຼະ. ທີນີ້ມາເບິ່ງ ເມື່ອບໍ່ມີຄຳຖາມແລ້ວ ມີແຕ່ວ່າເຮົາເດີນທາງຕາມນີ້ເນາະ. ບາດນີ້ມາເບິ່ງ ບາດນີ້ໂຕທີສອງ ວຽກເດືອນ 6 ເດືອນ 6 ນີ້ແມ່ນທ່ຽວປະເທດຫວຽດນາມເດີ ດານັງກັບຮອຍອັນ. ອັນນີ້ແມ່ນເຮົາຊິພາໄປທ່ຽວ ເດີນທາງ 13 ຫາ 15 ເດືອນ 6 ອັນນີ້ເດີ ເດືອນ 3 ຫາ 15 ເດືອນ 6 ເນາະ. ອັນນີ້ແມ່ນດານັງ ແມ່ນເຮົາຈະໄປທ່ຽວຫວຽດນາມກາງເນາະ ຈະພາຂຶ້ນບານາຮິວ ໂຕນີ້ ໂຕນີ້ເດີ ໂຕນີ້ແຫຼະທີ່ວ່າເປັນຈຸດເດັ່ນ ຈຸດຫຼັກໆຂອງຫວຽດນາມ ທ່ຽວໄປ. ເບິ່ງເດີ ນີ້ໄປນີ້ນະ ເດືອນ 6 ແລ້ວ ທົວນີ້ຈອງໄປແລ້ວ ທົວເນາະ ແຕ່ວ່າບໍ່ທັນສະຫຼຸບຈຳນວນຄົນ. ມື້ນີ້ຕ້ອງໃຫ້ຈົບເດ້ ມື້ນີ້ມື້ອື່ນ ຄັນບໍ່ຈົບກໍແມ່ນບໍ່ໃຫ້ໄປເນາະ ປ່ຽນເປັນແນວໃໝ່ໄປເລີຍ ຍົກເລີກໄປພ້ອມ ຄັນບໍ່ສົນໃຈ. ໄປນີ້ແຫຼະຄັບ ນີ້ມັນຈະມີໝອກເລີຍຕະຫຼອດມື້. ເດີ ອັນນີ້ແມ່ນທະເລດານັງຫັ້ນ ນັ້ນເນາະ ນີ້ ໄປທ່ຽວນີ້ ກິນເຂົ້າຢູ່ເທິງນີ້ ແຕ່ລາຍລະອຽດມັນມີເບິດ. ນັ່ງກະເຊົ້າຂຶ້ນໄປ 6 ກິໂລແມັດ. ກະເຊົ້ານີ້ເຂົາຈະໄປປະເທດເນາະ ມັນມີຫວຽດນາມ ເຂົາຈະໄປແລ້ວເນາະ ກະເຊົ້າຫວຽດນາມ ກະເຊົ້າມາເລເຊຍກໍຂຶ້ນແລ້ວ ກະເຊົ້ານັ້ນຮົງກົງກໍຂຶ້ນແລ້ວ ແຕ່ວ່າກະເຊົ້າປະທັບໃຈສຸດແມ່ນຢູ່ນີ້ ຍັງບໍ່ທັນມີບ່ອນໃດເທົ່າໂຕນີ້. ຮົງກົງກໍວ່າຄັກແລະໄກ ແຕ່ບໍ່ເທົ່າໂຕນີ້ ໄກແລ້ວກໍສູງ ສູງແລ້ວກໍ ໂອ້ ຂ້າພະເຈົ້າໄດ້ຄວາມຮູ້ແບບນີ້ມາກະຫຼາຍ ຈາກການຂຶ້ນກະເຊົ້າ. ຂ້າພະເຈົ້າເປັນຄົນແບບວ່າຂ້າພະເຈົ້າບໍ່ເຮັດມ່ວນຊື່ໆ ກໍຈະບໍ່ໄດ້ເຮັດໄປປຶບ ຈະຂຶ້ນ ຂີ່ໄປປຶບ ເວລາຂົວຕໍ່ລະຫວ່າງໂຕນີ້ກັບໂຕນີ້ ມັນຕົກໃຈຈັ່ງໃດຈັ່ງໃດ ເອົາມາຄິດໃສ່ທຸລະກິດ. ຊີວິດຄົນເຮົານີ້ ເວລາມັນຊິປ່ຽນຖ່າຍຈາກຈຸດໜຶ່ງແລ້ວສູງຂຶ້ນ ມັນຕ້ອງມີການປ່ຽນແປງ. ຖ້າມີການປ່ຽນແປງ ກໍຕ້ອງມີການມີບັນຫາຈັກໜ່ອຍ ເຮົາປັບໃຫ້ມັນທັນ ເຮົາກໍສູງຂຶ້ນ. ນີ້ມັນມີຄວາມຮູ້ເບິ່ງ ຂ້າພະເຈົ້າຈະໄດ້ຄວາມຮູ້ຈາກຄວາມຄິດ. ຂ້າພະເຈົ້າເປັນຄົນບໍ່ເຫັນຫຍັງລ້າໆ ວ່າຊັ້ນຊະ. ໄປຊາຟາຣີເວີກໍເຫັນ ກໍໄດ້ຄວາມຮູ້ມາ. ດຽວອີ່ຫຍັງຈະໄປເບິ່ງເອງ. ດຽວໄປຫວຽດນາມ ຂ້າພະເຈົ້າຊິຖາມອີກວ່າຜູ້ໃດໄດ້ອີ່ຫຍັງແດ່ຈາກນີ້ມາ ແລ້ວມາເຮັດເປັນບົດລາຍງານ. ນີ້ເດີ ຂຶ້ນໄປນີ້ ໂອ້ ສ່ຳຂີ່ຍົນໄປ ຂຶ້ນຂີ້ຝາດເຢັນ ບ່ອນນີ້ບ່ອນຝຸ່ນນັ້ນ ເຫັນບໍ່? ຂຶ້ນໄປເທິງເປັນອັນນີ້ ນີ້ເດີທ່ານເດີ. ໄປທ່ຽວໂຕນີ້ແລ້ວໝົດແລ້ວເນາະ ບາດນີ້ເຮົາຈະໄປເມືອງຮອຍອັນ. ເມືອງຮອຍອັນ ຮອຍອັນນີ້ເປັນເມືອງໂບລານເດີ ເປັນເມືອງໂບລານ. ທີ່ຈິງຫັ້ນ ມັນຊິມີບ່ອນນັ້ນເດ້ ບ່ອນເຂົາຫຼິ້ນເຮືອກະດົງຫັ້ນນະ ແຕ່ວ່າເຮົາບໍ່ພາໄປຫຼິ້ນເຮືອກະດົງເດີ ບໍ່ໄດ້ພາໄປ. ໂອ້ ເພາະວ່າເຮົາຊິພາໄປບ່ອນອື່ນ ແຕ່ນີ້ເປັນມໍລະດົກແຫ່ງຫວຽດນາມເນາະ ໄປຕົວນີ້ທ່ານ. ມື້ເດີນທາງກໍບອກແລ້ວເດີ ອັນນີ້ຄືແພັກເຂົ້າມາໄດ້ເດ້ ມັນຊິມີມົງເຮັດຫຍັງ ເຮັດຫຍັງ ເຮັດຫຍັງ ສົ່ງລົງກຸ່ມເລີຍ. ອັນນີ້ຄືຕາມນີ້ເດີ ອັນນີ້ຄືເຮົາຈອງທົວໄປປຶບ ທົວເຂົາກໍສົ່ງລາຍການໃຫ້ເຮົາ ກໍເລີຍຕົກລົງເອົາແບບນີ້ເນາະ. ອັນນີ້ຄືຮຽບຮ້ອຍໝົດແລ້ວທ່ານ. ນີ້ແຫຼະ ບ່ອນຢູ່ບ່ອນນອນ ນີ້ໂຮງແຮມບ່ອນນອນຕ່າງໆເນາະ. ອັນນີ້ຄືຫວຽດນາມທ່ານ. ບັດນີ້ຜູ້ໃດຊິໄປຫວຽດນາມກໍຄື 350 EP 350 EP ເນາະ ແມ່ນໃຫ້ເອົາມາແລກເລີຍເດີ ມື້ນີ້ມື້ອື່ນ ຜູ້ໃດມີແລ້ວນະ ໄປລົງທະບຽນໄວ້ ຄືໃຜມີເຄິ່ງໜຶ່ງກໍເອົາຕາມທີ່ມີໄປກ່ອນ. ຖ້າເຊີຍຢູ່ ຮອດມື້ມັນບໍ່ໄດ້ ບໍ່ໃຫ້ໄປ. ເປັນຫຍັງຄືວ່າຊັ້ນ? ເພາະວ່າເຮົາຕ້ອງເອົາຊື່ເຈົ້າຫັ້ນໄປແຈ້ງທົວເຂົາ ແລ້ວກໍຈ່າຍເງິນເຂົາມັດຈຳຫັ້ນ ຫົວລະ 100 ໂດລາສະຫະລັດ. ເຂົ້າໃຈບໍ່? ບໍ່ແມ່ນ ເອີ ມັນເປັນຫຍັງໄດ້ກໍໄດ້ຕົວະ ມຶງໄປເອງ ບໍ່ຕ້ອງໄປນຳກູກໍໄດ້ ແມ່ນແນວນັ້ນ. ຂີ້ຄ້ານວຸ່ນວາຍ ບໍ່ຈັກພາສາ ພວກບໍ່ເຕັມນີ້ນະ ໄປກໍລຳບາກ. ມີແຕ່ວ່າເຈົ້າຕ້ອງ ຂ້ອຍຢາກຮູ້ຈັກວ່າເຈົ້ານີ້ຜ່ານຫຼືບໍ່ຜ່ານ ຫຼືບໍ່ຜ່ານຊິເຮັດຈັ່ງໃດ ໃຫ້ເຈົ້ານະມາລົງຊື່ ແລ້ວເຮົາຊິຈັກວ່າແມ່ນໃຜ ເປັນຈັ່ງໃດ ແລ້ວເຮົາຊິເອົາເງິນເຮົານີ້ໄປຈຳຊື່ເຈົ້າຫັ້ນ. ເຂົ້າໃຈບໍ່ຄວາມໝາຍ? ຮອດມື້ມັນປຶບ ເຂົາບໍ່ເອົາໃດ ເຂົາບໍ່ເອົາເດີທ່ານເດີ. ຄວາມໝາຍເຮົາໄປນຳທົວ ເຮົາບໍ່ໄດ້ໄປກັນນີ້ເດ້. ນີ້ ກະລຸນາຈອງລ່ວງໜ້າ ພ້ອມໜັງສືເດີນທາງ ມັດຈຳ 100 ໂດລາຕໍ່ຄົນເດີ. ເຮົາຕ້ອງໄດ້ຈ່າຍເງິນເຂົາໄວ້ກ່ອນ. ຕອນນີ້ເຮົາຈອງໄປແລ້ວ ຕອນນີ້ຫັ້ນ 10 ຄົນ 10 ຄົນ ເຮົາກໍຈ່າຍເງິນໄປແລ້ວເປັນພັນໂດລາ ຈັ່ງໄດ້ໃບອັນນີ້ມາ. ບໍ່ແມ່ນຢູ່ຊື່ກໍຊິໄດ້ມາເດີ ອັນນີ້ເດີ ນີ້ໃບໂຕນີ້ນະ ນີ້ໃບໂຕນີ້ນະ ໃບໂຕນີ້ຄືມັດຈຳແລ້ວ ເຂົາຈັ່ງໃຫ້ໃບລາຍການມາວ່າແນວໃດ. ອັນນີ້ຄືໂທເຮົາໄປຕາມນີ້ເນາະ. ສະນັ້ນ ຕອນນີ້ເຮົາຈຳໄປແລ້ວ 10 ຄົນ ກໍເລີຍວ່າຜູ້ໃດທີ່ມີວັດຖຸປະສົງໃນການໄປ ມັນມີຂໍ້ທີໜຶ່ງ ແມ່ນຄະແນນ EP 350 EP. ສອງ ຖ້າເປັນປຸ໋ຍ 5 ຕັນ 5 ຕັນນີ້ບໍ່ແມ່ນຊິຊື້ 15 ຕັນ ເອົາ 5 ຕັນມາກໍບໍ່ໄດ້ 5 ຕັນ ຊື້ຫ້າແຖມ 1 ຕັນກໍບໍ່ໄດ້ເດີ. 5 ຕັນ ຕັນ 18,000 ນະ ຈ່າຍໄດ້ 5 ຕັນມາ ຕັນລະ 18,000 ຫັ້ນ ແລ້ວກໍໄດ້ຄະແນນເທົ່າໃດ 1,500 ຄະແນນ ແລ້ວກໍໄດ້ຕົ໋ວໄປຫວຽດນາມໜຶ່ງໃບ. ບາງຄົນວ່າ ເອົ້າ ຫ້າແຖມໜຶ່ງ ຫ້າແຖມໜຶ່ງ ມັນບໍ່ແມ່ນສູດ 1,500 ຄະແນນ. ເຈົ້າເຂົ້າໃຈບໍ່? ຄວາມໝາຍມັນຄົນລະສູດກັນນີ້ນະ. ເຂົ້າໃຈຄວາມໝາຍສູດມັນນະ ສູດຫວຽດນາມກັບສູດແຖມມັນຄົນລະອັນກັນວ່າຊັ້ນ. ເອີ ຈັ່ງຊັ້ນນະ ບໍ່ແມ່ນອັນດຽວກັນ. ຊື້ 15 ຕັນກໍບໍ່ແມ່ນອີກ ເພາະວ່າ 15 ຕັນມັນຄະແນນຈະເຕັມສ່ຳນັ້ນນີ້ ມັນບໍ່ໄດ້ຫຍັງວ່າ ມັນຕ້ອງເປັນ 5 ຕັນ 1,500 ຄະແນນ ແລ້ວກໍຕົ໋ວຫວຽດນາມໜຶ່ງໃບ. ໃຫ້ເຂົ້າໃຈເດີ ທ່ານເດີ ມັນຄົນລະອັນກັນເດ້. ບໍ່ແມ່ນອັນດຽວເດີ. ບໍ່ໄປຊື້ຕົວນັ້ນ ຊື້ແລ້ວເດ້ ແບບວ່າມັນບໍ່ແມ່ນ ຈະບໍ່ໄດ້ຊື້ໄປຫວຽດນາມຫຍັງວ່າ ເຈົ້າຊື້ຕົວແຖມໜຶ່ງ ສະແດງວ່າເຂົາເອົາເງິນຕົວຊິຈ່າຍໄປຫວຽດນາມມາຊື້ປຸ໋ຍໃຫ້ເຈົ້າໄດ້ຕັນໜຶ່ງ ແມ່ນບໍ່? ແມ່ນບໍ່? ເອົາຕົງໆຊະນີ້ ເອີ ຮຽບຮ້ອຍແລ້ວເດ້ຫັ້ນນະ. ເຈົ້າຊິເອົາໄປຫວຽດນາມອີກ ກໍບໍ່ມີ ເຂົາບໍ່ມີໃຫ້ເນາະ. ຄະແນນອີກເຂົາກໍບໍ່ໃຫ້. ໂອເຄເນາະ ເນາະ. ສະນັ້ນ ຖ້າໃຜຢາກໄປ ຈ່າຍເປັນເງິນໄດ້ບໍ່? 10,000 ບາດ ໄປໄດ້ 10,000 ບາດໄປໄດ້ວ່າຊັ້ນ. ໂອເຄເນາະ ສາມຂໍ້ ມື້ນີ້ມື້ອື່ນໃຫ້ມັນຈົບເນາະ. ຜູ້ໃດມີ EP ຜູ້ໃດອີກທີ່ບໍ່ມີ ຄັນມີແທ້ໆ ອັນນັ້ນ ໃຊ່ ເອື້ອຍຊຸມເດ້ ເອື້ອຍຊຸມມີຢູ່ EP ບໍ່? ບໍ່ຈັກແລ້ວໂຕນີ້ ເອີ ບໍ່ພໍກໍເຕີມເງິນຕະຫຼອດການ. ແມ່ນ ບໍ່ພໍເທົ່າໃດ ເອົາ EP ມາຄູນ 50 ບາດ. ຕົວຢ່າງຄືບໍ່ພໍເທົ່າໃດ ບໍ່ພໍ 10 EP ກໍເອົາ 50 ບາດມາຄູນ 10 ກໍ 500 ບາດຊີ້ນະ. ບໍ່ພໍ 100 ກໍ 5,000 ຈັ່ງຊັ້ນນະ ເຂົາເຈົ້າເອົາມາຄູນແບບນັ້ນເອົາຫັ້ນ. ເອີ ແຕ່ຄັນຈ່າຍເປັນເງິນໂລດນີ້ 10,000. ເພາະວ່າຖ້າວ່າປິດຕົວນີ້ໄປປຶບນີ້ ໝາຍຄວາມວ່າ EP ຕົວນັ້ນຕ້ອງໃຊ້ກ່ຽວກັບຕົວນີ້ບໍ່ໄດ້ລະ ໝາຍວ່າຈະຕ້ອງໄປເຮັດກິດຈະກຳໃໝ່ເນາະ. ຫຼັງຈາກນັ້ນແລ້ວ ເຮົາກໍຊິ ຫຼັງຈາກກັບມາຈາກຫວຽດນາມປຶບ ເຮົາກໍຊິ ຄະນະຜູ້ນຳກໍເກັບ EP ຕໍ່ ຊິພາໄປອີກປະເທດໃໝ່ບາດນີ້ເນາະ. ມັນຈະເປັນຂໍ້ເປັນຂໍ້ໄປ. ຄົນເຮັດວຽກມັນກໍໄດ້ ບໍ່ເຮັດກໍບໍ່ສົນໃຈລະບົບ ເຈົ້າກໍບໍ່ໄດ້ຮອດມື້ ມື້ມັນອອກດອກອອກຜົນ. ໂອ້ຍ ແຕ່ກີ້ເຂົາໃຫ້ປູກກາເຟ ບໍ່ສົນໄປປູກມັນ ມັນບໍ່ມີລາຄາ ກາເຟບໍ່ມີ ບັດຮອດຍາມມັນກໍຂຶ້ນມີລາຄາ ຜູ້ເຂົາເກັບໄປເປັນເງິນ ອ້າຍ ສັງກະນີກະປຸກກາເຟ ໄປວ່າ ມັນລາຄາຕ່ຳ ມັນກໍບໍ່ໄດ້ໄປຄຶດຈັ່ງຊັ້ນເນາະ ມັນອອກຜົນແລ້ວຈັ່ງໂວຍວາຍ ຄືຊິນັ້ນນີ້ ຮອດຍາມຈະໄປຫວຽດນາມ ເຂົາໄປແລ້ວ ອ້າຍ ສັງກະນີ ວ່າ ເອີຍ ເປັນຕາມ່ວນເນາະ ມ່ວນຢູ່ແລ້ວຫຼາ ເລື່ອງມ່ວນຫັ້ນນະ ບໍ່ຕ້ອງເວົ້າ ເຂົາກໍຈັກແລ້ວວ່າມ່ວນຫັ້ນນະ ເສຍດາຍເດ້ ເສຍດາຍອີ່ຫຍັງ ບໍ່ໄດ້ໄປ ມຶງບໍ່ໄດ້ມາແລ້ວ ເພາະປານນີ້ນີ້ ເຂົາຈະຕອບຈັ່ງຊັ້ນ ແຕ່ເຂົາບໍ່ຕອບດອກ ເວົ້າເຖິງວ່າຫັ້ນນະ ເຂົາເວົ້າຈົນເມື່ອຍ ໂຄສະນາມາຕັ້ງເປັນເດືອນ ຈະເປັນປີແລ້ວ ເຊີຍຢູ່ ເວົ້າເຖິງວ່າຫັ້ນນະ ບໍ່ຮອດມື້ ອ້າຍ ບໍ່ໄດ້ອອກໜ້າອອກຕາຕົວະ ຄືເຮົາປະຊຸມນີ້ກັນໄດ໋ນີ້ ເຮົາສ້າງບົດບາດນັ້ນນີ້ ຮອດມື້ຢາກໃຫ້ເພິ່ນເດັ່ນ ຂ້ອຍບໍ່ເອົາເດີ ຂ້ອຍເອົາແຕ່ຄົນທີ່ຂ້ອຍໃຫ້ໄປແລ້ວ ຂ້ອຍບໍ່ໄດ້ອອນຊອນປານນັ້ນ ວ່າຊັ້ນ ຂ້ອຍບໍ່ຈັກເຈົ້າດອກ ຂ້ອຍຈັກແຕ່ວ່າວຽກຂ້ອຍເປັນຈັ່ງຊີ້ ອັນນັ້ນມັນເລື່ອງຂອງພວກເຈົ້າເນາະ ອັນນີ້ມັນເລື່ອງຂອງຂ້ອຍ ໂອເຄເນາະ ດຽວໄປຫວຽດນາມ ບາດນີ້ຕໍ່ໄປອຸບົນນະແມ່ເດີ ໄປອຸບົນ ເດືອນ ຄັ້ງທີຫົກ ຄັ້ງຕົວເຮົາຊິຈັດເດືອນຫົກເໝືອນກັນ ແລ້ວຕອນນີ້ມື້ອື່ນຈັ່ງເວົ້າຕໍ່ ຊັ້ນເນາະ ຕອນນີ້ລາຍລະອຽດ ແລ້ວມື້ອື່ນກໍຊິມີການເປີດໂຄງການ ໂຄງການ Welcome Party ມື້ອື່ນເດີ ມີໂຄງການ Welcome Party ເນາະ ສະໝັກແລ້ວໄດ້ບັດເຂົ້າຮ່ວມງານປາຕີ້ຟຣີອັດຕະໂນມັດເລີຍ ອັນນີ້ເກີ່ນໄວ້ກ່ອນ ຕົວຢ່າງຄືແກ້ວ ໄປຊວນຄົນສະໝັກສະມາຊິກແມ່ນບໍ່? ເຂົາເອົາພະຍາຊີເນາະ ເອົາໄປປຶບ ເຂົາເປັນສະມາຊິກ ແຕ່ວ່າຄົນທີ່ເປັນສະມາຊິກ ເຂົາຊິໄດ້ບັດຮ່ວມປາຕີ້ໜຶ່ງໃບໂລດ ເຫັນບໍ່? ບັດຮ່ວມ ແຕ່ບັດນັ້ນກໍຄືໃຫ້ແກ້ວດູແລໄວ້ກ່ອນ ເພາະບາງທີເພິ່ນເຂົາບໍ່ຈັກຫຍັງເດ້ ວ່າຕົວຢ່າງຄືບັດໄດ້ 10 ບັດ 10 ບັດ ຮອດມື້ເຂົາລວມກັນ 50 ຄົນ ເຂົາຈັດເທື່ອໜຶ່ງ ຈັດປຶບແລ້ວເຈົ້າກໍຕ້ອງເອົາຄົນມາຕາມນັ້ນ 10 ຄົນນັ້ນມາ ບັດເຂົາບໍ່ມາ ເຂົາບໍ່ມາ ເຈົ້າເອົາໃຜມາກໍໄດ້ ແລ້ວແຕ່ເຈົ້າທີ່ເຈົ້າຈະປັນນະ ເອີ້ນວ່າລ້ຽງເຂົ້າຟຣີ ພາມ່ວນຟຣີ ຈັບລາງວັນພ້ອມ ດີບໍ່ແນວນີ້? ເຮົາຊິດຶງຈາກຄົນໃໝ່ນີ້ເຂົ້າມາ ຄົນໃໝ່ເຂົ້າມາ ຄົນໃໝ່ເຂົ້າມາ ເຮົາຈະບໍ່ເຮັດຄືບໍລິສັດອື່ນ ບໍລິສັດອື່ນສະໝັກໄປເພິ່ນແລ້ວໄດ້ຂອງແລ້ວກໍຈົບ ເຮົາບໍ່ ສະໝັກປຶບໄດ້ຂອງບໍ່ທັນພໍ ໄດ້ມາຮ່ວມປາຕີ້ຟຣີອີກ ດີບໍ່ແນວນີ້? ນີ້ຄືແຜນເຮົາ ແຕ່ເມື່ອເຂົາມາຮ່ວມປາຕີ້ແລ້ວ ເຮົາກໍຊິຂາຍໂປບັດນີ້ ໂປໄປທ່ຽວອຸບົນ ໂປທ່ຽວອີສານໃຕ້ ໂປທ່ຽວທະເລ ໂປທ່ຽວພັດທະຍາ ໂປທ່ຽວຫຍັງຫັ້ນນະ ເຂົາກໍມາຟັງບໍລິສັດອີກ ແລ້ວບັດນີ້ OPP ຢູ່ຫ້ອງການນີ້ ແຕ່ກ່ອນເຮົາພະຍາຍາມໃຫ້ຈັດ OPP ແລ້ວກໍຊິຈັດ ຈັດ ຈັດບໍ່ໄດ້ ສຸດທ້າຍເຊີຍເນາະ ເມື່ອທຸກທ່ານບໍ່ເຮັດ ຂ້ານ້ອຍເຮັດເອງ ເຮັດເອງຈັ່ງໃດ? ນີ້ລະ ຂ້ອຍກຳລັງເຮັດໂຄງການນີ້ ຜູ້ໃດສະໝັກແລ້ວໄດ້ບັດໜຶ່ງບັດ ໜຶ່ງບັດ ໜຶ່ງບັດ ຂ້ອຍລ້ຽງອາຫານຟຣີ ແຕ່ວ່າເງື່ອນໄຂຄືມາປະຊຸມຢູ່ນີ້ບ່າຍໂມງຂຶ້ນໄປ ປະຊຸມ OPP ກ່ອນ ແລ້ວຕອນແລງລົງກິນອາຫານ ເຮົາລ້ຽງຟຣີໝົດ ໃຊ້ວິທີນີ້ ຄົບ 50 ຄົນຈັດເທື່ອໜຶ່ງ ຄົບ 50 ຄົນຈັດເທື່ອໜຶ່ງ ບໍ່ມີຄ່ານຳພາມາເດີ ບໍ່ມີຄ່າ ຄືມາຂາຍມາ ຜ່ານມາ ມີໃຜສົນໃຈປານນັ້ນ ເຊົານະ ປານຊິເຮັດກໍຄືມະຫາສານເລີຍ ເຂົາບອກ ບໍ່ເອົາ ຕັດເອົາເບິດ ບໍ່ເຮັດ ບໍ່ເຮັດ ມີແຕ່ວ່າເກັບມາໂລດ ຜູ້ນີ້ໄດ້ມາ 10 ຄົນ ຫຼືວ່າເອົາຄົນໃໝ່ມາຟັງເບິ່ງ ຟັງສົນໃຈ ສະໝັກໄດ້ 650 ກັນ ກໍໄດ້ຮ່ວມໄດ້ຄືກັນຈ້ະ ຂໍແຕ່ສະໝັກນະ ເຈົ້າກໍໄດ້ຮ່ວມໂລດ ດີບໍ່ແນວນີ້? ນີ້ໃຫ້ຈັ່ງຊັ້ນ ແລ້ວໄປຮອດພຸ້ນ ເຮົາຊິເຮັດເອົາຄວາມມ່ວນ ເອົາຄວາມຊື່ນ ເອົາຄວາມຮັກແພງ ເປັນຕົວຫຼໍ່ຫຼອມໃຫ້ເກີດຄວາມຄິດເຂົານະ ເຮົາກໍຂາຍໂປຕຳແໜ່ງໄປ ເຮົາຊິໃຊ້ວິທີນີ້ ໂດຍທີ່ບໍ່ໃຫ້ເຂົາເປັນລາຍຫຼ້າເອງນັ້ນບໍ່ເອົາ ສົມມຸດວ່າສະໝັກແລ້ວມີສ່ວນຮ່ວມ ເອົາ ມີໃຜຖາມຕົວນີ້ບໍ່? ຕົວນີ້ມື້ອື່ນເຮົາຊິໃຫ້ລາຍລະອຽດຕົວນີ້ເພີ່ມເຕີມ ບັດນີ້ຖືວ່າທີມໜຶ່ງ ເອົາ ທີມເພັດເລົາງາມມີ 30 ຄົນ ທີນີ້ 20 ຄົນຈະຮ່ວມກັນໄດ້ບໍ່? ກໍໄດ້ ເຈົ້າກໍຈັບຂອງຕົວເອງ ແຕ່ວ່າບໍລິສັດກໍຈ່າຍຄືເກົ່າ ເຂົ້າໃຈວ່າຄວາມໝາຍນະ? ເຈົ້າມາຈັດ OPP ຢູ່ນີ້ນະ ສຳລັບຄົນທີ່ຈະລົງແພ ຄືຕ້ອງມາຟັງ OPP ກ່ອນ ມາຟັງເຂົ້າໃຈບໍລິສັດເປັນຈັ່ງໃດ ຈັ່ງໃດ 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 ຈັ່ງໃດກ່ອນ ແລ້ວກໍບໍລິສັດກໍຊິເວົ້າເຖິງຕຳແໜ່ງ ເວົ້າເຖິງການໃຜຊື້ຂອງ ໃຜຊື້ຂອງມື້ນີ້ມີຈັບລາງວັນມື້ແລງ ຊີ້ ເຂົ້າໃຈບໍ່? ແລ້ວກໍໄປລ້ຽງເຂົ້າລ້ຽງນ້ຳເຂົາຮຽບຮ້ອຍຢູ່ຫັ້ນ ແລ້ວເຮັດໃຫ້ເຂົາມ່ວນ ເຮັດໃຫ້ເຂົາຮັກຄົນຂອງເຮົາ ແລ້ວກັບມາ ເຂົາເປັນສະມາຊິກ ເຂົາກໍຢາກໄປຕໍ່ຕົວະ ຂະໜາດເລີ່ມຕົ້ນຍັງມ່ວນສ່ຳນີ້ນະ ຕໍ່ໄປນີ້ສ່ຳໃດ ບັດເຮົາກໍເອົາພາບໄອ້ໄປທ່ຽວພຸ້ນມາ ທ່ຽວພຸ້ນມາ ເຂົາກໍຢາກໄປແມ່ນບໍ່? ຢາກໄປຕໍ່ ຂ້ອຍຊິໄປຕໍ່ ມັນກໍຕ່າງກັບເຮົາມາຟັງ OPP ຊື່ໆ ອັນນັ້ນເຂົາເອີ້ນວ່າສະໝັກແລ້ວມີບັດໃຫ້ເຂົ້າຮ່ວມງານ Welcome Party ຟຣີໜຶ່ງໃບ ທຸກຄົນ. ມີໃຜສົງໄສບໍ່ແບບນີ້? ນີ້ຄືວ່າບໍລິສັດເຮັດເອງເດ້ບາດນີ້. ບໍ່ທັນເປັນສະມາຊິກຕ້ອງໄດ້ສະໝັກ, ຄັນບໍ່ເປັນສະມາຊິກເຮົາ ເຮົາຊິໄປລ້ຽງມັນ ເຮົາຊິແຕກຄືຫຍັງ ແມ່ນບໍ່? ເອົ້າ ມີບ້າຕິ ກູຈະໄປນຳໄປລ້ຽງເຈົ້າເບິດບາດເບິດສອງ ບ້າບໍ່ ເຂົາແຕກຕິ. ຫັ້ນນະ ເຈົ້າກໍຕ້ອງເປັນສະມາຊິກຂ້ອຍຕົວະ ດີຕົວະ ຂ້ອຍໃຫ້ຈັ່ງຊີ້ເນາະ. ບັດນີ້ຜູ້ນຳກໍຊື້ສິນຄ້າເອົາ, ຊື້ສິນຄ້າຊຸດໃດກໍຕາມ ເຮົາກໍມີໃຫ້ໜຶ່ງບັດ. ຕົວຢ່າງຄືຊື້ສິນຄ້າທີ່ມີຊຸດໃດກໍຕາມນະ ເຮົາຊິມີໃຫ້ໜຶ່ງບັດເລີຍນະ. ຕົວຢ່າງຄືຮອດງານປຶບ ຂ້ອຍຊິຊື້ຊຸດນີ້ ຊື້ກາເຟ 10 ແຖມ 2 ເຮົາກໍໃຫ້ໜຶ່ງບັດ. ເຫັນບໍ່? ຊື້ປຸ໋ຍຊຸດຕົວນີ້ກໍມີໃຫ້ໜຶ່ງບັດໂລດ. ເຮົາເຮັດສາຍຈາກນີ້ໄປ ຊື້ສິນຄ້າຕົວທີ່ເປັນຊຸດຂຶ້ນໄປ ເຮົາມີໃຫ້ໜຶ່ງບັດ ໜຶ່ງບັດ ໜຶ່ງບັດໂລດ. ແລ້ວກໍຄົບ 50 ຄົນເອົາມາຈັດ OPP ຊິບໍ່ມີ OPP ແບບໄປເກນກັນມາແຕ່ບ້ານ ມັນນັ່ງໆ ອະ ບໍ່ເອົາລະ ເພາະວ່າເຮົາບໍ່ເຮັດ. ຄັນເຮົາເຮັດ ຂ້າພະເຈົ້າກໍຈະບໍ່ຕັດຖິ້ມ. ແຕ່ສະຫຼຸບແລ້ວເຮົາອະບໍ່ເຮັດ. ພໍບໍ່ເຮັດຊັ້ນ ບໍລິສັດຕ້ອງເຮັດເອງ. ຄັນເຮັດເອງແລ້ວກໍຕ້ອງເອົາຄົນເຮົາຢ່າງດຽວມາ. ພໍເຂົ້າໃຈເນາະ? ປະມານນັ້ນ. ແລ້ວມື້ອື່ນຈະບອກໂຄງການນີ້ເດີ. ລາຍລະອຽດແມ່ນເຮົາຊິລົງມື້ອື່ນທັງໝົດເລີຍ. ໂອເຄ ປະມານນີ້ກ່ອນນະ. ແລ້ວກໍມື້ອື່ນເຮົາຊິຮັບນັກຮຽນນີ້ ນັກຮຽນທີ່ໃສ່ສູດຕົວນີ້ ໃຜຢາກຮຽນເປັນບໍລິຫານເນາະ ຮຽນເປັນຜູ້ບໍລິຫານທີ່ຈະເອົາເປັນເສື້ອສູດຕົວນີ້ ກໍຄືມື້ອື່ນເຮົາມາລົມກັນ. ແລ້ວກໍເມື່ອລົມກັນແລ້ວຈົບແລ້ວ ມື້ອື່ນເຮົາກໍຊິມີການຖ່າຍຮູບເນາະ ສຳລັບຄົນທີ່ເຄື່ອນນະໂຍບາຍບໍລິສັດ. ມື້ອື່ນມາເຂົ້າໃຈນະໂຍບາຍກ່ອນຊິເດີນແບບນີ້. ມື້ນີ້ຄັນບໍ່ເຄື່ອນ ບໍ່ຕ້ອງຂຶ້ນມາ ອາຍເຂົາ ເຂົາຖາມຫາ. ມີແຕ່ຕົວເຮົາຊິປ່ຽນ ປ່ຽນເບິດນີ້ ປ່ຽນເບິດໂຄງເລີຍ ຖິ້ມຕົວເກົ່າ ເອົາຕົວໃໝ່ມາ. ເພາະວ່າມັນຊິປ່ຽນ ນີ້ແຫຼະ ມັນຊິປ່ຽນເປັນຄະນະອາຈານຂຶ້ນມາຕາມຜັງໂຄງສ້າງ ແລ້ວມື້ອື່ນວ່າກັນໄປເນາະ. ອັນນີ້ຄືມື້ອື່ນລົມກັນຕື່ມບັດນີ້ເນາະ. ເອົາລະຄັບ ເປີດໂຄງການເວວຄຳປາຕີ້ຕ່າງໆ ໃຫ້ສົມບູນແບບໄປເລີຍ. ລາຍລະອຽດແມ່ນມື້ອື່ນຊັດເຈນ. ມື້ນີ້ມີແຕ່ເຮົາເວົ້າເຖິງພາບລວມກ່ອນເນາະ ແລ້ວກະມາເວົ້າເຖິງອັນນີ້ ໂຕເຮົາຊິໄປທ່ຽວຊາຟາຣີເວີນ. ມື້ອື່ນນີ້ເຮົາຊິເວົ້າເຖິງນະໂຍບາຍ ແລ້ວກໍເວົ້າເຖິງແຜນງານພ້ອມເດ້ ງານກັບການຂຽນແບນເນີຕ່າງໆ ທີ່ຈະຂຶ້ນຫຼັງຈາກນີ້ແນວໃດ ແນວໃດ ແນວໃດ ກໍວາງແຜນກັນໄປ. ຄະແນນ EP ເດີ ຈຳເດີ EP ບໍລິຫານທຸກອັນ ບໍ່ໃຫ້ເບີກ ໃຫ້ເບີກສະເພາະຄົນທີ່ຂຶ້ນແບນເນີເທົ່ານັ້ນ ເພາະວ່າເຈົ້າບໍ່ແມ່ນອົງການຈັດຕັ້ງ ຂ້ອຍບໍ່ເອົາ. ມື້ອື່ນຊິເຄຍໃຫ້ຟັງແຕ່ລະຂໍ້ ແຕ່ລະຂໍ້ ແລ້ວໃຫ້ຖາມ. ຖ້າໃຜບໍ່ຢູ່ກໍສະແດງວ່າຍອມຮັບແລ້ວວ່າເຮົາບໍ່ເຮັດ. ບໍ່ເວົ້າກໍໄດ້ເນາະ ເຮົາຈັກຢູ່ ບໍ່ແມ່ນເຮົາບໍ່ຈັກ. EP ຄະແນນທຸກຕົວທີ່ນອກຈາກ ສ່ວນຄະແນນ PV ກັບຊື້ຂອງໄປຂາຍຫັ້ນແມ່ນໄດ້ທຸກຄົນຢູ່ແລ້ວ. ເຈົ້າບໍ່ຮຽນເຈົ້າກໍໄດ້. ຢ່າງໝູປ່າມາໂທລະສັບຂອງນີ້ PV ມັນກໍໄດ້. ມັນມີຫຍັງຍາກເລີຍຕົວນີ້ນະ. ໄອ້ຕົວ EP SP ພວກນີ້ມັນບໍ່ໃຫ້ເນາະ ມັນເປັນສ່ວນຂອງອົງການຈັດຕັ້ງ ເຂົາຈະໃຫ້ຮຽນມາ. ຢ້ານຈະຮຽນ ຈະບໍ່ເຮັດກໍຖືວ່າບໍ່ແມ່ນເດ້. ບໍ່ເປັນຫຍັງ ຄືວ່າບໍ່ແມ່ນ ບໍ່ມີຫຍັງເນາະ ເຂົາບໍ່ໄດ້ວ່າຫຍັງ. ໃຫ້ເຂົາເຈົ້າຈັ່ງຊັ້ນທ່ານເນາະ ບໍ່ໃຫ້ເນາະ ບໍ່ໃຫ້ ບໍ່ໃຫ້ນະ ມັນໄປໃສ ກໍຢູ່ນຳຂ້ອຍນຳເງິນຂ້ອຍ ຈັ່ງຊັ້ນ. ໃຫ້ເຂົາຕອບວ່າຈະໄດ້ຫຼາຍກວ່ານີ້ ເຂົາກໍຈະໄດ້ ເຈົ້າກໍເຮັດມາ. ກໍລາວເປັນເນີຍັງຄິດບໍ່ອອກວ່າຈະໄປເຮັດຫຍັງຫຼາຍກວ່ານັ້ນເນາະ ວ່າຊັ້ນວ່າ. ປູ້ນ ເຂົາບອກເປັນບໍລິຫານ ປູ້ນ ຍ່າງມາໄດ້ກໍຈົນຊິຕົກທາງໂຄ້ງ ໄດ້ເລີຍທ່ານ. ບໍ່ເສຍ ຍິ່ງຫຼາຍປີ ອົງກອນເຕີບໂຕແຮ່ງມີຄວາມສ່ຽງ ຄວາມສ່ຽງຈາກຄົນບໍ່ຈັກພາສາແຫຼະ ໄປເບັງອຳນາດຢູ່ຂ້າງນອກ ແລ້ວພວກເຮົາຊິມີບັນຫາ ຈົນວ່າຊິເອົາຊື່ສຽງບໍລິສັດໄປຕົ້ມຜູ້ອື່ນ ບໍ່ເອົາ. ໄປໃຫ້ຄຳໝັ້ນສັນຍາກັບຜູ້ອື່ນຈັ່ງຊັ້ນຈັ່ງຊີ້ມາ ບັດບໍ່ໃຫ້ຕາມຈິງ ເຂົາວ່າບໍລິສັດເຮົາໄດ້ຕົ້ມ ບໍ່ແມ່ນ ເຂົາບໍ່ວ່າເຈົ້າໄດ໋ເດີ. ສະນັ້ນເຮົາບໍ່ເອົານະ ບໍ່ເອົາ ບໍ່ວົນອີກພໍ. ທີນີ້ເຮົາມາເບິ່ງລົດບັສເນາະ ທີ່ຈະເດີນທາງບັດນີ້. ມາເບິ່ງລົດບັສເດີນທາງ. ບັດໜຶ່ງເນາະ ຈົດເບິ່ງ ບັດໜຶ່ງນີ້ໃຫ້ອາຈານທະນັນ ອັນນີ້ໄປຈົດຊື່ເພິ່ນນະຄັບ ດຽວໄປເອົານຳຜູ້ຈັດການກໍໄດ້ ເພາະວ່າອັນນີ້ບັດໜຶ່ງນີ້ອາຈານທະນັນຢູ່ກັບຜົມຢູ່ແລ້ວ ບັດໜຶ່ງ. ຕົວນີ້ບັດໜຶ່ງ ໃຫ້ອາຈານທະນັນໄປຈົດຕາມນີ້ ເພາະວ່າດຽວມັນມີລາຍຊື່ທີ່ເພິ່ນລົງໄວ້ດອກ ດຽວເປັນຫຍັງກໍໄປຖາມຜູ້ຈັດການເພີ່ມກໍໄດ້ ເພາະວ່າມັນຊິມີລາຍຊື່ລາຍລະອຽດນະ. ບັດໜຶ່ງເນາະ ມັນຊິມີລາຍຊື່ບັດໜຶ່ງ ບັດໜຶ່ງນີ້ ຕາມລາຍກຸ່ມນະ ແມ່ນຄັບ ແມ່ນໆ ອາຈານທະນັນນຳເໝືອນເດີມ ມີແຕ່ເຮົາຈັດອັນນັ້ນ ຈັດຄະນະຊ່ວຍເຮົາກໍຄືນັກຮ້ອງຕ່າງໆເຮົານັ້ນແຫຼະ ນັກຮ້ອງຄະນະນີ້ ອາຈານໄຊພອນ ອາຈານຂັນຄຳຕ່າງໆ ໃນບັດເຮົານີ້ນະ ອາຈານກໍເບິ່ງວ່າບັດເຮົາມີໃຜແດ່ກໍຕາມນັ້ນ. ຕາມນັ້ນເລີຍເນາະ ຕົວນີ້ບັດໜຶ່ງ. ບັດສອງ ບັດນີ້ ບັດສອງນີ້ເນາະ ແລກໆກໍຄືວ່າມັນເປັນສອງບັດ ບັດນີ້ມັນຟາດມາສາມ. ວັນທີ 17 ນີ້ເຮົາເດີນທາງຈັກໂມງ? ຕອນແລກ ແມ່ນຄັບ ຄື 5 ໂມງ ປະມານ 5 ໂມງແລງ ໃຫ້ມັນໄດ້ຮອດ ເພາະວ່າຕ້ອງໄປກິນເຂົ້າຢູ່ນັ້ນ ບິກຊີ ຮ້ານບິກຊີ. ວັນທີ 16 ບໍ່ຕ້ອງມານອນປາກເຊກໍໄດ້ຕິ ຊັ້ນເນາະ. ຄັບ ແມ່ນໆ ວັນທີ 17 ໄປວັນດຽວກໍໄດ້ ເພາະເຮົາໄປຕອນແລງ. ແມ່ນໆ ໂອເຄເນາະ. ບັດສອງນີ້ແມ່ນ ບັດສອງນີ້ ແກນນຳບັດສອງນີ້ແມ່ນມີອາຈານສັນຕິເນາະ ສັນຕິ ແລ້ວກະບິວເນາະ ສັນຕິ ແລ້ວກະບິວ ອັນນີ້ແກນນຳທີ່ຈະເຄື່ອນເດີ ບັດນີ້ເດີ. ແລ້ວກະມີ ແລ້ວແຕ່ຊິສັກ ມັນກະມີເອື້ອຍຊຸມເດ້ ເອື້ອຍຊຸມ ແລ້ວກະເອື້ອຍທອດຈັນຕ່າງໆ ໃສ່ລະບິວເດ້. ໂອເຄ ບິວ ແຕ່ຈະໄປລົມກັນເອງເດີ ຈະໄປລົມກັນເອງ. ມີແຕ່ວ່າກຳນົດການບັດ ດຽວຂ້ອຍຊິໃຫ້ເອງທີຫຼັງ ເພາະວ່າສັນຕິນີ້ເຂົາເຄີຍໄປພວກນີ້ນະ ເຂົາເຄີຍອັນນັ້ນ ນຳທີມໄປຊາຟາຣີເວີນເປັນບັດໄວ້. ຈົດແລ້ວເກັບໄວ້ເລີຍແມ່ນບໍ່ນີ້? ບໍ່ ຈົດໄວ້ໃຫ້ຜົມ ຄັບ ເພາະວ່າຜົມຊິໄປພິມເດ້ ຜົມຊິໄປພິມຕົວນີ້. ຕົວນີ້ ອາ ບິວ ຈະໄປຈົດຕົວນີ້ເດີ ສັນຕິ ບິວ ນີ້ ພວກອັນນັ້ນ ພວກທີມງານອີຊຸມ ທອດຈັນນີ້ນະ ຢູ່ນຳກັນຕົວນີ້ເດີ. ບັດສອງ ອ້າວ ໃຊ່ລະ ເອົາຕົວນີ້ໄປຈົດມາເລີຍ ຈົດຕາມນີ້ມາໂລດເດີ ດຽວຂ້ອຍຊິມາພິມໃໝ່ ຈະມາປະທັບຕາທີໜຶ່ງ. ບັດສອງ ຄະນະນັກຮ້ອງກໍຫາຈັດໃສ່ຕາມນັ້ນເດີ. ດຽວຂ້ອຍຊິຂຽນໂຄງທີໜຶ່ງ ໃຫ້ໂຄງດຽວກັນ ບໍ່ໃຫ້ມົວ ເພາະວ່າມັນແມ່ນລົດບັດພວກເຈົ້າເດ້ ມັນລົດບັດບໍລິສັດຈ້າງ ແລ້ວກໍບໍລິສັດພາເຈົ້າເຮັດເດີ ບໍ່ແມ່ນຈະໄປເຮັດເອງໃດ໋. ຄັນເຮັດເອງເຈົ້າຢ່າໄປນຳຂ້ອຍ ເຈົ້າໄປກັນເອງ ຈະເອົາຊື່ບໍລິສັດພັດໂກໄປ ຄວາມໝາຍເຂົ້າໃຈນະ. ເພາະເວລາລົດໃນນັ້ນ ຖ້າເຂົາບໍ່ມ່ວນມາ ມີບັນຫາມາ ເຂົາບໍ່ໄດ້ໂທດເຈົ້າໃດ໋ ໄປນຳບໍລິສັດພັດໂກ ບໍ່ມ່ວນໄປບໍ່ເຮັດເດ້ ແມ່ນບໍ່ເຈົ້າວ່າ? ສະນັ້ນຂ້ອຍບໍ່ໄດ້ຟັງເຈົ້າເດີ ເຈົ້າຕ້ອງຟັງຂ້ອຍເດ້. ຄັນບໍ່ຟັງຂ້ອຍ ເຈົ້າກໍບໍ່ຕ້ອງເຮັດ ບໍ່ໄດ້ມີຫຍັງຍາກຕົວນັ້ນນະ. ໃຫ້ເຂົ້າໃຈຈັ່ງຊັ້ນເນາະ ເຮົາຕ້ອງນຳໃຫ້ມັນຢູ່ໄດ້ ບໍ່ແມ່ນວ່າໄປແລ້ວຂ້າບໍລິສັດອັດຕະໂນມັດ ບໍ່ເອົາເດ້. ເຮົາກໍບໍ່ໄດ້ໂງ່ເຈົ້າຂ້າປານນັ້ນເດ້ ວ່າຈັ່ງວ່ານະ ບໍ່ເອົາເນາະ. ເຮົາຕ້ອງເດີນຕາມນັ້ນ ແລ້ວກົດລະບຽບໄວ້ ຊິພິມໃຫ້ແຕ່ລະຄົນເນາະ ຫ້າມເຮັດຫຍັງ ຫ້າມເຮັດຫຍັງ. ຖ້າໄປເຮັດລະເມີດ ໄໝຜູ້ນັ້ນທັນທີ ບໍ່ເປັນຫຍັງເນາະ ຕຳຫຼວດຈັບກໍຍອມໂລດ. ເພິ່ນຊິໃຫ້ພິມຕົວນີ້ເປັນພາສາໄທ ແລ້ວມອບໃຫ້ລົດບັດນຳພ້ອມ. ມັນບໍ່ຕາຍນະ ສ່ຳນີ້ນະ ມັນເຮັດໄດ້ນະ. ມັນເປັນວຽກບໍລິສັດ ເປັນວຽກເຮົານະ. ຄັນວຽກເຈົ້າເອງ ຈະໄປເອງໂລດ ບໍ່ຕ້ອງເຮົາໄປນຳນະ. ເຫັນບໍ່? ມັນຊິມີອາຈານທາງຫຼັງ ມັນຊິມີ ເຫັນບໍ່? ຫົວໜ້ານຳລົດບັສ ເຫັນບໍ່? ຫົວໜ້ານຳລົດບັສບໍ່ແມ່ນວ່າເປັນໄກນຳທາງ ຄວາມໝາຍຄືເຮົາຕ້ອງຮູ້ທາງ ເພາະວ່າເວລາໄປຮອດຊາຟາຣີເວີນ ມັນກໍຕ້ອງສາມາດທີ່ຈະພາເຂົາໄປໄດ້ ຈຸດໃດຈຸດໃດເດ້. ໄປຮອດປຶບ ມີແຕ່ຢາກໃຫຍ່ ໄປຮອດບໍ່ຈັກແຫ່ງຊ້ຳນະ ບໍ່ໄດ້ເດ້ ຄວາມໝາຍນະ. ບັດໜຶ່ງກໍຍັງມີອາຈານທ່ານນັ້ນ ກໍຍັງມີຜົມເດ້ ຜົມໄປປະຈຳ. ບັດສອງກໍຍັງມີສັນຕິໜ້ອຍເດ້ ສັນຕິພາບ ສະໄໝທີມງານເຖົ້າແກ່ນ້ອຍ ເຂົາພາໄປເປັນບັດເພິ່ນນະ. ແລ້ວບັດທີສາມບາດນີ້ ບັດທີສາມນີ້ແມ່ນອາຈານສັນຕິສຸກ ອາຈານພວງເດີ ອາຈານສັນຕິສຸກ ອາຈານພວງ. ຕົວນີ້ນີ້ແມ່ນເປັນແກນນຳໃນການນຳ ອາດຈະໄປຈັບອາຈານພວງມື້ແລງ ຕົວນີ້ຂຽນເນາະ ມີລາຍລະອຽດຕົວນັ້ນ. ອັນນີ້ຄືບັດທີສາມ. ບັດນີ້ນັກຮ້ອງຕ່າງໆທີ່ມີນີ້ແມ່ນຜູ້ໃດແດ່ ເຮົາຕ້ອງຈັດ. ເປັນຫຍັງຄືຈັດ? ເພາະວ່າເຮົາບໍ່ໄດ້ຄາດຫວັງຊິໄດ້ວ່າ ອາຈານບໍ່ຍາກດອກ ຢູ່ໃນລົດຂ້ອຍມີບັກຫຼາຍນີ້ເປັນນັກຮ້ອງ. ຂ້ອຍຖາມວ່ານັກຮ້ອງຂອງເຈົ້າແມ່ນໃຜ? ຄົນມາໃໝ່ ບໍ່ເອົາ. ຂ້ອຍເຮັດວຽກບໍລິສັດ ອັນນັ້ນເຂົາເສີມ ເຈົ້າຈັກເອງ ຂ້ອຍບໍ່ໄດ້ຈັກ ເຈົ້າເຂົ້າໃຈບໍ່? ເຂົ້າໃຈຂ້າພະເຈົ້າເດີ ໃຫ້ເຂົ້າໃຈຂ້າພະເຈົ້າ ຂ້າພະເຈົ້າເປັນບໍລິສັດເນາະ ທຸກການເຄື່ອນຄືການຮັບຜິດຊອບຂອງເຮົາ ນັບແຕ່ອອກທາງໄປ ແມ່ນບໍ່ພໍ່ວ່າ? ສະນັ້ນກຳນົດການເຂົາຕ້ອງດີໝົດແລ້ວ. ຂ້ອຍບໍ່ຄາດຫວັງຜູ້ນັ້ນ ທັງໜ້າທັງຫຼັງນີ້ຂ້ອຍບໍ່ຈັກ ຂ້ອຍຈັກແຕ່ວ່າຕອນນີ້ຂ້ອຍແຕ່ງຕັ້ງຄັນນີ້ ອາຈານສັນຕິສຸກ ອາຈານພວງ ແລະ ຜູ້ໃດແດ່ທີ່ວ່າ ຖ້າມັນເກີນຄົນກໍຕ້ອງຫາຄົນທີ່ເປັນໄປຢູ່ນຳອີກໃດ໋. ບໍ່ແມ່ນວ່າຂ້ອຍບໍ່ຈັກດອກ ຈັກວ່າຄັນບໍລິສັດແຕ່ງຕັ້ງ ກໍຄືອົງການຈັດຕັ້ງ ຂ້ອຍຈະຕ້ອງໄດ້ໄປ. ເຂົາຈະເປັນສະມາຊິກຊື່ໆຫັ້ນແມ່ນ ຈະໄປມ່ວນ ໄປຈອຍນຳເຂົາ ຢູ່ນຳທີມເຈົ້າ ຖືກຕ້ອງ. ຄັນຈະເປັນອົງການຈັດຕັ້ງ ໝາຍວ່າເຈົ້າໄປເຮັດວຽກນຳບໍລິສັດເດ້ ຂ້ອຍກຳລັງຊິດູແລເຈົ້າໃນການກໍ່ສ້າງເຈົ້າຕໍ່ ເຈົ້າກໍຕ້ອງເຂົ້າໃຈວ່າເປັນຫຍັງຊື່ເດີ ໃຫ້ເຂົ້າໃຈຊັ້ນເດີ. ບໍ່ແມ່ນຊວນວ່າ ຄັນນັ້ນເຂົາມີອັນນັ້ນ ເຂົາອັດແຜ່ນມາແລ້ວ ອາຈານເອີຍ ມັນຊິອັດອີ່ຫຍັງມາ ຂ້ອຍບໍ່ສົນໃຈດອກ ຂ້ອຍບໍ່ສົນໃຈ ຂ້ອຍສົນໃຈວຽກບໍລິສັດຂ້ອຍນະ. ບັກອັນນັ້ນມັນໄປອັດແຜ່ນມັນຕອນມາຫາຢູ່ແຕກຫຍັງ ຂ້ອຍ ຂ້ອຍບໍ່ໄດ້ສົນໃຈຕົວນັ້ນນະ ຂ້ອຍສົນໃຈແຕ່ວ່າວຽກຂອງຂ້ອຍຕົວນັ້ນຄືອີ່ຫຍັງ ແລະຄົນຕົວນີ້ເຮັດອີ່ຫຍັງ ແລະໃຜເຮັດຫຍັງ ເຮັດໃຫ້ມັນຫຼອນຕາມນີ້ ຂ້ອຍສົ່ງເສີມຕໍ່ ຮອບໜ້າຂ້ອຍກໍໃຫ້ເຈົ້າໄປຕໍ່ ເຂົ້າໃຈຄວາມໝາຍເນາະ? ເຂົາບໍ່ໄດ້ສົນໃຈວ່າຜູ້ນັ້ນຄັກໄດ້ຈັກ ໂອ້ຍ ເຂົາເປັນອັນນັ້ນໃດ ເຂົາໄດ້ກ້ອຍຄຳວິໄລ ບໍ່ໄດ້ເດີ ເຂົາບໍ່ຈັກ ກະຈັກລາວເປັນນັກຮ້ອງ ມັນເກັ່ງ ມັນກໍບໍ່ໄປເສວົງ ມັນກໍໜີ ໜີໄປໃສກໍໄປຕິ ເຂົ້າໃຈຄວາມໝາຍເຂົາບໍ່? ຢູ່ໃນນີ້ ນີ້ແມ່ແກ້ວນີ້ດີກວ່າໝູ່ ເຂົາວ່າ ແມ່ແກ້ວ ເຂົາບໍ່ຈັກ ແມ່ແກ້ວລາວເຮັດວຽກກັບຂ້ອຍເດ້ ລາວເກັ່ງກວ່າກ້ອຍຄຳວິໄລ ເຂົາບໍ່ສົນໃຈພວກນັ້ນນະ ເຂົ້າໃຈຄວາມໝາຍເນາະ? ສະນັ້ນຢ່າຊິເອົາເລື່ອງອື່ນມາເວົ້າກັບຂ້ອຍເດີ ຂ້ອຍບໍ່ໄດ້ຄົບເດ້ ຂ້ອຍບໍ່ສົນໃຈ ບໍ່ແມ່ນວຽກຂ້ອຍເດ້ ວຽກຂ້ອຍແນວນີ້ກັບແນວນີ້ຫັ້ນນະ. ເອົາ ທຸກທ່ານ ເອົາລາຍຊື່ຕາມນັ້ນເນາະ ດຽວໄປເບິ່ງນຳຜູ້ຈັດການເພີ່ມເຕີມເນາະ ແລ້ວກໍຕອນນີ້ມາເບິ່ງເສື້ອຕ່າງໆເນາະ ມັນກໍຊິມີລາຍລະອຽດຢູ່ໃນນີ້ ດຽວຈັ່ງຊິພິມມາໃຫ້ອີກມື້ອື່ນກໍແລ້ວກັນທຸກທ່ານ. ຕອນນີ້ຂ້າພະເຈົ້າຈະໄດ້ຂໍ້ມູນຊື່ ຢາກໃຫ້ຊື່ລາຍລະອຽດ ເພາະວ່າຊື່ໃນຫັ້ນແຈ້ງມາ ຕົວຢ່າງຄືຫຍັງເກາະ ເພັດສົມບູນ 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 ຈັ່ງຊີ້ ບໍ່ໄດ້ ຂຽນອັນນີ້ບໍ່ໄດ້ເດີ. ແຕ່ວ່າຢູ່ໃນຜູ້ຈັດການເຂົາພິມ ເພາະວ່າເຮົາບໍ່ທັນໄດ້ແຈ້ງຊື່ໄປຫາເຂົາເດ້ ເຂົາບໍ່ຈັກເດ້ ເພາະວ່າເຈົ້າຜ່ານຫ້າຄົນ ເຂົາຊິເອົາຊື່ມາທາງໃດ ຄັນບໍ່ເຈົ້າເປັນເຈົ້າຂອງທີມ ເປັນຄົນຍື່ນໃຫ້ເຂົາເນາະ. ສະນັ້ນເຮົາຕ້ອງຂຽນຊື່ວ່າແມ່ນໃຜ ແມ່ນໃຜ ແມ່ນໃຜ ແລ້ວມາໃສ່ໃນຫັ້ນ. ເຈົ້າ ຕອນນີ້ບໍ່ທັນແນ່ນອນກໍບໍ່ເປັນຫຍັງເນາະ ຂຽນໄວ້ກ່ອນ ທີ່ວ່າເຈົ້າຄິດວ່າໄປ ເພາະວ່າເຮົາຕ້ອງປະກອບເອກະສານ ຄັນວ່າເອກະສານແລ້ວ ມັນຕ້ອງໃສ່ຊື່ນາມສະກຸນຈິງ ຈັ່ງສາມາດປະທັບຕາປຶບ ຈັ່ງຊີ້ໄດ້ເດີທ່ານເດີ ກົດໝາຍເດີ. ໃຫ້ເຂົ້າໃຈວ່າສົມມຸດວ່າ ເຈົ້າແຈ້ງໃຫ້ຂ້ອຍວ່າ ຫຍັງເກາະ ເພັດລ່ອງນ້ຳ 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 ແຈ້ງເຂົ້າມາ ແລ້ວຂ້ອຍເຊັນປະທັບຕາປຶບ ບັດນີ້ຄົນເຈົ້າເສຍ ບັດນີ້ໄປປຶບເສຍ ໃຜເສຍ? ເພັດລ່ອງນ້ຳ. ແຕ່ວ່າຊື່ກໍຂ້ອຍບໍ່ຮັບຜິດຊອບ ແລ້ວຂ້ອຍຫາຄົນຊື່ເພັດລ່ອງນ້ຳ ຂ້ອຍເອົາເອກະສານຂ້ອຍໄດ້ເດີ. ຕຳຫຼວດເຂົາບໍ່ຈັກ ເຂົາວ່າເພັດລ່ອງນ້ຳເສຍຊື່ເດ້ ມັນບໍ່ຈັກ ເຂົາບໍ່ຈັກມັນ ຂ້ອຍຈັກແຕ່ເພັດລ່ອງນ້ຳ ເພາະວ່າຂ້ອຍໄປທັບຕານີ້ມັນເປັນເພັດລ່ອງນ້ຳ. ບັດນີ້ຜູ້ໃດຜິດບັດນີ້? ຜິດ ເຈົ້າຂອງທີມຜິດທີມໃດ? ຈະຕ້ອງເຂົ້າໃຈພາສາເອກະສານເດີ ຢ່າຊິໄປຄິດເອງເດ້. ສະນັ້ນການທີ່ປະທັບຕາມັນຕ້ອງລະອຽດແດ່ວ່າຊື່ນາມສະກຸນອີ່ຫຍັງ ໃຫ້ເຂົ້າໃຈຊັ້ນກ່ອນ. ສະນັ້ນກໍເລີຍວ່າທຸກຕົວທີ່ເຮົາຂຽນມາຕ້ອງມີຕົວຕົນ ຄັນບໍ່ມີຕົວຕົນເອກະສານປະທັບຕາບໍ່ໄດ້. ນັ້ນຫັ້ນນະ. ເອົ້າ ມີຫຍັງຖາມບໍ່ຕົວນີ້? ມີບໍ່ ມີບໍ່? ຖາມໄດ້ເດີຕົວນີ້. ຕົວທີ່ລາຍຊື່ນີ້ບໍ່ໄດ້ເອົານຳໂຕແຈ້ງໃນກຸ່ມບໍ? ຕົວວ່າແມ່ນມາສອນເຮົາໃໝ່ ບໍ່ມີລາຍຊື່ເລີຍ. ມັນມີໃນຫັ້ນ ແຕ່ເຈົ້າຕ້ອງຖາມ ບາງທີເຂົາອາດຊິແຊບ ເອົາຈັ່ງຊີ້ຊະ ແມ່ນບໍ່ ໂຕສັບມາປຶບ ໂຕເຂົາສັບ ຂ້ອຍຖາມວ່າຜູ້ຈັດການເຂົາບໍ່ຈັກ ແຕ່ວ່ານັ່ງໃນນີ້ນະ ຜູ້ໃດເຮັດອີ່ຫຍັງ. ອັນນີ້ດຽວອະທິບາຍພາບລວມເດີ. ອັນນີ້ບັດໜຶ່ງເຂົາຂຽນມາ ໝາຍຄວາມວ່າຄັນວ່າຊື່ທີຫຼັງ ບັດສອງ ບັດນີ້ບັດໜຶ່ງມັນມີຄົນຮັບຜິດຊອບເຕັມໝົດແລ້ວ ບັດສອງ ບັດສາມ ມີຄົນຮັບຜິດຊອບແຕ່ສອງຄົນ ຫຍັງກໍບໍ່ມີ ຫຍັງກໍມີ ກໍຕ້ອງຫາວ່າເອົາຜູ້ໃດມາຊ່ອຍ ເຈົ້າຕ້ອງຄຸຍກັນແບບນີ້ ເພາະວ່າເຈົ້າເປັນຄົນນຳບັດ ເຮັດຈັ່ງໃດມັນຊິມ່ວນ ແລ້ວກໍມັນຈະຕ້ອງມາສັບໄປວ່າໃຜຊ່ອຍໃດ. ອັນນີ້ແມ່ນອຳນາດໃຫ້ເພິ່ນກັບແກນນຳບັດ ເພິ່ນເປັນຄົນດູແລໄປຕໍ່ເນາະ. ສ່ວນລາຍລະອຽດຕ່າງໆ ຕາມວາລະງານທີ່ເຮົາເດີນທາງ ເຮົາກໍມອບໃຫ້ເທິງຫົວໜ້າບັດເປັນຄົນພານຳພາວ່າ ລົງໄປປຶບນີ້ເຮັດຫຍັງ ວາລະຫຍັງ ເພາະວ່າເວລາເຂົາເອີ້ນປະຊຸມ ເຂົາບໍ່ເອີ້ນເບິດທຸກຄົນເດ້. ຕົວຢ່າງຄືລົງລົດໄປປັບ ຊາຟາຣີເວີ ໄດ້ແຜນທີ່ຊາຟາຣີເວີມາປັບ ເຂົາບໍ່ໄດ້ເອີ້ນເຮົາເບິດທຸກຄົນເດ້. ເຂົາເອີ້ນວ່າບັດໜຶ່ງ ບັດສອງ ກໍຄືທີ່ເພິ່ນພາກັນມາຫັ້ນແຫຼະ. ບັດໜຶ່ງ ຜູ້ໃດມາເບິ່ງລາຍລະອຽດເດີ ບັດສອງ ເຂົາກໍບອກ ພັກນີ້ກໍໄປເວົ້າກັນເອງໃນບັດຫັ້ນນະ. ບໍ່ແມ່ນວ່າມາເດີ ມາ 100 ກວ່າຄົນ ມັນບໍ່ຕາຍຫ່າທີ່ເພິ່ນຊິເວົ້າ ປະມານຫັ້ນນະ. ກໍເລີຍວ່າເຂົາຕ້ອງເອົາຄົນທີ່ເວົ້າຮູ້ເລື່ອງ ແລະ ເຂົ້າໃຈສະຖານທີ່ ແລະ ເຂົ້າໃຈວຽກເຂົ້າໃຈງານມາເວົ້າກັນ. ບໍ່ເອົາຄົນບໍ່ຈັກພາສາມາ ແລ້ວມາຕັ້ງຖາມເລື່ອງເກົ່າ 10 ປີ 20 ປີ ບໍ່ແລ້ວເທື່ອ ບໍ່ເອົາເນາະ. ເຂົ້າໃຈຈັ່ງຊັ້ນຊະ. ເອົ້າ ມີຫຍັງຖາມເພີ່ມເຕີມບໍ່ຕົງນີ້? ເຄຍກັນເດີ. ໂອເຄເນາະ ອາຈານສຸເນາະ ຕອນນັ້ນເນາະ ມີແຕ່ຈະໄປເບິ່ງວ່າຜູ້ໃດທີ່ເຈົ້າຈະແຍກມາໄດ້ ຫຼືລົມກັບເຂົາກ່ອນຫັ້ນນະ ວ່າເຂົາສາມາດມາຊ່ອຍໄດ້ບໍ່. ເພາະວ່າທີມງານສາລະວັນນີ້ ຂ້ອຍຝາກໃນບັດສາມເດ້ ຂ້ອຍຢາກໃຫ້ເຈົ້ານຳບັດສາມເດ້ ເພາະວ່າທີມງານສາລະວັນນີ້ເພິ່ນຈ່າຍເງິນນະ ຝາກເຈົ້າເບິດ ເບິດທີມເຂົາຢູ່ກັບເຈົ້າເບິດເລີຍ ຄວາມໝາຍຫັ້ນນະ. ກໍເລີຍວ່າໃຫ້ເຈົ້າຢູ່ບັດສາມ ເພາະວ່າມັນມີກຸ່ມນີ້ແຍກໄປ ຂ້ອຍບໍ່ໃຫ້ຢູ່ບັດໜຶ່ງເດ້. ນີ້ຄືຈັ່ງຊີ້ໃຫ້ໄປຢູ່ບັດສອງ ລອງອ່ານນະ ບັດສອງກໍຄືກັບບິວເນາະ ເຂົາຈະຈັດໃຫ້ແບບນີ້. ຂ້ອຍຈະຢູ່ນຳຄົນເຖົ້າ ເຊັ່ນອາຈານທະນະນັນ ອາຈານທະນະນັນທົນ ລອງກ່ອນ ພາກັນຫຍອກອາຈານທະນະນັນ ວ່າອາຈານທະນະນັນທົນເປັນຕົ້ນມາລອບນີ້ ທົນແບບວ່າບໍ່ພັກບໍ່ຜ່ອນນະ ຢືນເຕັ້ນໝົດມື້ໝົດເວັນ ລອບນີ້ໄຫວບໍ່ ເບິ່ງຄືວ່າໄປສັກຢາສະເຕັບບລູຫຼາຍອັນ. ບໍ່? ບໍ່? ກັບມາອັນນັ້ນເປັນຫຍັງກໍ ສະເຕັບປູລູບໍ່? ສຽບສະເຕັບປູລູເຂົາເລີຍເນາະ. ນັ້ນຄືເພັດລອງງາມນີ້ແມ່ນ ເພັດລອງງາມນີ້ແມ່ນຈັດໄປຫາປາສອງກັບປິວກັບສັນຕິ ເພາະວ່າໃຫ້ໄວເພິ່ນເດ້ ໄວເພິ່ນສາມາດ ແລ້ວກໍຊິຈັດຜູ້ສາວໄປຊ່ອຍດອກ ດຽວເພິ່ນຈັດຜູ້ສາວໄປຊ່ອຍ ລົດຄັນບັດສອງ ເຂົາຈະເປັນບັດຜູ້ສາວ ບັດຜູ້ສາວ ເອີຍ ພວກນີ້ອາຈານ ຄັນບໍ່ມີແບບນີ້ເຮັດວຽກບໍ່ໄດ້ ພວກນີ້ ນີ້ຜູ້ສາວແລ້ວກໍເຮັດວຽກຍາກ ແມ່ນ ຄຸມເຂົາ ບັດໜຶ່ງເຮົາແນ່ມີແຕ່ຜູ້ເຖົ້າແຄ່ນີ້ ຈັດບັດໜຶ່ງມາ ດຽວໄປເບິ່ງຕາມລາຍຊື່ວ່າໃຜເປັນໃຜແດ່ ລົດຂອງເຮົາມີໃຜແດ່ ໄປເບິ່ງຖາມຜູ້ຈັດການອາຈານ ໄປເບິ່ງ ພໍສຸດທ້າຍຢູ່ບ້ານໃດ ຜົມຍັງບໍ່ຮູ້ເດ້ ແລ້ວຈະດຶງມາໃສ່ກັນ ແລ້ວຢູ່ໃນລາຍກຸ່ມ ບໍ່ ເພິ່ນພິມລົງ ເພິ່ນສົ່ງລົງລາຍກຸ່ມ ຄັບ ມີແຕ່ໄປເບິ່ງວ່າໃຜເປັນໃຜ ໂອເຄ ປະມານນັ້ນ ແລ້ວກະດຽວໄດ້ຂໍ້ມູນມາ ເຮົາຈະ ດຽວຜົມຊິໃຫ້ລາຍການກິດຈະກຳໃນລົດບັດນີ້ວ່າ ຊ່ວງແລກນີ້ ລະຫວ່າງນີ້ຫາຊົ່ວໂມງນີ້ ພວກຊຸດນີ້ເຮັດຫຍັງເຮັດຫຍັງ ມັນຕ້ອງມີໃຫ້ເຂົາອາຈານ ໄອ້ເຮົານີ້ບໍ່ຍາກດອກ ເຮົາພິ້ວໄດ້ ແຕ່ເຂົາບໍ່ຈັກພິ້ວເດ້ ໄປລະມົວ ເມື່ອຍ ເມື່ອຍສະຫຼົບບໍ່ໄດ້ໄດ້ໄປ. ເອົາ ສົມມຸດວ່າເຮົາໄປມ່ວນຟາດຂຶ້ນລົດ ຢ້ານແຕ່ບໍ່ມ່ວນນີ້ນະ ມັນຈະຜິດເດ້ ບໍ່ໄດ້ຖືກເດ້ນະ. ຈັງຫວະຂອງຮ່າງກາຍຄົນກໍຕ້ອງຮູ້ຈັກກ່ອນນະ ອາລົມ ແລ້ວກໍຮ່າງກາຍ ເຮົາຕ້ອງເຂົ້າໃຈປານນັ້ນເດີ. ບາດນີ້ຂຶ້ນໄປປຶບແລ້ວ ບາດຈະໄປຍອມ ໂອ້ຍ ບາດນີ້ຂ້ອຍບອກແລ້ວ ເຂົາຍັງ ເຂົາບອກວ່າໃຫ້ກິດຈະກຳນີ້ກ່ອນເດີ ເຂົາມີວິທີຂອງເຂົາເບິດໃນການລະລາຍອັນນັ້ນ ພຶດຕິກຳຄົນ ບໍ່ແມ່ນຢ້ານແຕ່ບໍ່ຍອມ ຍອມລະ ບາດເພຍຕິລະບາດອີກ. ຍິ່ງເຈົ້າເດີນທາງຄືນກາງຄືນ ຈະເປັນຈັ່ງຊັ້ນແຫຼະ ຕື່ນເຊົ້າມາເສື້ອນີ້ລຳບາກໂລດ ແລ້ວເຂົາຕ້ອງໄປຍ່າງຊາຟາຣີເວີອີກ ອາຈານເອີຍ. ສະນັ້ນເຮົາຕ້ອງເຂົ້າໃຈຈັງຫວະຄົນເດີ ເຈົ້າ ເຂົາຊິໂທດເຈົ້າເບິດ ລົດບັສບໍ່ໄດ້ເດ້. ອີ່ຫຼີແລ້ວ ເຮົາຕ້ອງເຂົ້າໃຈ ຈະໄປກິນເບຍກາງຄືນລົງໄປ ສະຖານທີ່ເຈົ້າຕ້ອງຮູ້ ເຈົ້າຮູ້ເທົ່າຂ້ອຍບໍ່ນີ້ນະ ຂ້ອຍບອກໃຫ້ຕາມນັ້ນ. ດຽວເຈົ້າຊິບໍ່ເມື່ອຍຫຍັງຫວາ ກໍແບບເຂົາຢາກໄປປະເທດຈີນເນາະ ເປັນວ່າທີ່ວ່າຮູບທີ່ວ່າໄປນອນໃນຫິມະແມ່ນບໍ່ ຂາວໆນະ ໄກເຂົາກໍບອກເຮົາແລ້ວ ທຸກຄົນໄປນີ້ຢ່າລືມເດີ ໃຜຢາກຊື້ອອກຊີເຈນບໍ່ ເຮີ້ຍ ຂ້ອຍຍັງໜຸ່ມຍັງໜໍ່ ອອກຊີເຈນຊ່ຳແຂນນີ້ 500 ບາດ 100 ຢວນ ບໍ່ຊື້ ບໍ່ຊື້ ໃຜກໍເກັ່ງເບິດ ໄປຮອດກາງທາງ ຖາມຫາອອກຊີເຈນ ເຂົາກໍບໍ່ຖືເປັນແນວ ໜ້າຕາຍເລີຍວ່າ ໄກບອກຍັງເຫັນ ດຽວເຈົ້າຊິຕາຍກ່ອນ ເພາະມັນຂຶ້ນສະສູງ ມັນອາກາດມັນໜາວ ອາກາດມັນບໍ່ມີ ມັນຖືກ ແມ່ນ ມັນຖືກຄວາມໜາວກົດທັບອາກາດໄວ້ ຫາຍໃຈບໍ່ອອກ ບໍ່ອອກ ຄັນມີອອກຊີເຈນຢູ່ໄດ້ ຈັ່ງຫຼາບເລີຍວ່າ ໄກວ່າຍັງຕາມນັ້ນເດີ ເຂົາມີວິທີ ເຂົາບໍ່ໃຫ້ເຈົ້າຕາຍ ເຈົ້າໄປຂັດທາງເຂົາ ໄປເຮັດຕາມເຈົ້າ ເຈົ້າຊິຕາຍ ກໍໝາຍເຈົ້າບໍ່ຕາຍກໍຕິດນັ້ນຕາຍ ບໍ່ໄດ້ເນາະ ມັນມີຈັງຫວະມັນນະນະ ນີ້ດຽວຈັ່ງວ່າກັນເພີ່ມເຕີມ ດຽວເອົາລາຍຊື່ມາກ່ອນ ເອົາໄປມື້ອື່ນເດ້ ມື້ອື່ນເຮົາຕ້ອງສະຫຼຸບໄປຈົບ ອາຈານໄປ ເຮົາເກີນໄວ້ຊື່ໆ ປະມານນີ້ເນາະ. ເອົ້າ ມີຫຍັງຖາມບໍ່ບັດນີ້? ຄືທາງຫຼັງຄືເປັນຕາຖາມ ຊຸມຄືນັ້ນ EP ບັດ EP ມີເທົ່າໃດລະ? ໄປຫວຽດນາມ ໄປຫວຽດນາມ ວ່າຊິເອົາມາຢູ່ລືມ ບໍ່ ຄວາມໝາຍກໍຄືຖາມວ່າມີເທົ່າໃດແລ້ວ ບໍ່ໄດ້ຖາມວ່າລືມຫຼືບໍ່ລືມ ເຫຼືອ ໄດ້ໄປເຈີສັນ ເຫຼືອຢູ່ຜູ້ໜຶ່ງ. ຄວາມໝາຍກໍຄືເອົາຈັ່ງຊີ້ ເຈົ້າຫັ້ນໄປຍື່ນຊື່ນຳຜູ້ຈັດການເຂົາໄວ້ ແລ້ວກໍເພາະວ່າມື້ອື່ນນີ້ເຮົາຊິເອົາ ກໍບໍ່ທັນມີມາ ເຈົ້າຈັ່ງມາຍື່ນທີຫຼັງ ແຕ່ໃຫ້ວ່າມັນມີເທົ່າໃດໄປກ່ອນຫັ້ນນະ ເພາະເຮົາຊິເອົາຊື່ນີ້ໄປອັນນັ້ນ ຈ່າຍເງິນໃຫ້ກັບທົວ ເພາະເຮົາມັດຈຳຄົນລະ 100 ໂດລາ. ໂອເຄ ມື້ອື່ນເຮົາຕ້ອງແຈ້ງຊື່ມັນແລ້ວ ມັນເຫຼືອກໍຂ້ອຍຂໍນຳແດ່ຈັກ 200 ໃບ. ຄວາມໝາຍຫັ້ນນະ ຢາກຮູ້ວ່າເທົ່າໃດ. ມັນໄດ້ 600-700 ໃບແລ້ວບໍ່ EP ໄດ້ເປັນພັນໄປເດ້ ແມ່ນ ຂ້ອຍຂໍແດ່ 250 ໃບ. ຂ້ອຍມີແຕ່ 100 ດຽວວ່າຕິ ຂ້ອຍມີ 100 ດຽວ. ຂໍກໍໄດ້ ປາເມຍມາເອົາ. ບາດນີ້ເມຍນີ້ປາແຕ່ດົນແລ້ວ ເປັນ ປາແຕ່ດົນແລ້ວ ເມຍກໍໄດ້. ປາເມຍມາເລີຍອ້າຍ ປາເມຍມາເລີຍອ້າຍ. ປາມານີ້ 20 ປີ ໃຈບໍ່? ແລ້ວກະມື້ແລງເດີ ມື້ແລງມັນມີກິດຈະກຳປາຕີ້ຢູ່ລຸ່ມນີ້ ເປົ້າໝາຍຫຼັກໆ ຄືຢາກໃຫ້ເຮົາໄດ້ຄຸຍກັນເລື່ອງໂຕນີ້ອາຈານ ປຶບນີ້ນະ ເຮົາຄຸຍກັນເລື່ອງລາຍຊື່ ແລ້ວກະແຕ່ງຕັ້ງຄົນ ແລ້ວກະກິດຈະກຳຕ່າງໆໃຫ້ເບິ່ງເນາະ ຄວາມໝາຍກໍຄື ເຂົາກໍຫຼິ້ນຄີບອດນັ້ນແຫຼະ ເພາະວ່າແຜນເຮົາຕໍ່ໜ້າໄປກໍຄື ທຸກ 15 ຕັນ 30 ຕັນ ເຮົາຊິໄປເສບເປີດຮ້ານໃຫ້ເນາະ ໄປເສບໃຫ້ຟຣີ ແຜນເຮົານະ ເພາະວ່າເຮົາ ເປົ້າໝາຍຂອງການເສບໃຫ້ຟຣີ ແຕ່ມື້ອື່ນຊິເຄລຍລະອຽດເນາະ ມື້ນີ້ຊິເວົ້າເກີນລວມຊື່ໆ ກໍຄືເພື່ອຫຍັງ ເພື່ອເຮົາຊິເຂົ້າອົງການຈັດຕັ້ງໄດ້ງ່າຍ ຄົນເຮົາຖ້າເຂົ້າຄວາມມ່ວນຫັ້ນນະ ເຂົາ ຂົ້າຄວາມມ່ວນ ເຂົ້າດ້ວຍຄີບອດນີ້ນະ ເຂົ້າດ້ວຍຈັ່ງຊີ້ມັນເຂົ້າງ່າຍ ເຫຼົ້າເຂົ້າປາກຄົບຍາກກໍບໍ່ມີ. ເວລາເຮົາໄປ ເຮົາກໍຊິໂຄສະນາປຸ໋ຍໃຫ້ ເພື່ອໃຫ້ເປີດຮ້ານໃຫ້ເຮົາຫັ້ນນະ ໃຫ້ເຂົາຮູ້ຈັກເຮົາ ແລ້ວເວລາເຮົາລົງວຽກຮອບໜ້າ ເວລາຕາມມັນງ່າຍ. ອັນນີ້ຄືຂໍ້ໜຶ່ງ ຄືແຜນເນາະ ເພື່ອປະກາດໃຫ້ເຂົາຮູ້ວ່າແມ່ນຫຍັງ ແມ່ນຫຍັງ ແມ່ນຫຍັງ. 15 ຕັນ ເຮົາກໍລົງສຽບໃຫ້ຟຣີ 30 ຕັນກໍລົງສຽບໃຫ້ຟຣີ ແຕ່ນັກຮ້ອງກໍຄືພວກເຈົ້າເອງນັ້ນແຫຼະ ນັກຮ້ອງ. ບັດນີ້ເຮົາຊິເອົາພວກນັກດົນຕີຢູ່ເຮົາບໍ່ໄດ້ ເຮົາມີຄົບເບິດແລ້ວຕອນນີ້. ເວລາລົງໄປກໍອົງໃຫຍ່ລົງ ເວລາຢູ່ຫ້ອງການກໍລົງແພ ຊິເອົາເຄື່ອງນີ້ລົງ ເຮົາຊື້ເຄື່ອງໃຫ້ຮຽບຮ້ອຍເບິດແລ້ວ. ບັດນີ້ ມື້ແລງນີ້ໃຜຊິຮ້ອງເພງອີ່ຫຍັງອີ່ຫຍັງກໍຊອກໄວ້ ຝຶກໄວ້ນຳ ໃຫ້ມັນຈື່ ເພາະວ່າໃຫ້ທຸກທ່ານເປັນຄົນເຮັດເອງຢູ່ລຸ່ມຫັ້ນມື້ແລງ. ງານໃຫຍ່ຕ່າງໆ ເຮົາຊິຄັດເອົານັກຮ້ອງປະຈຳວົງຂຶ້ນມາ ຈັ່ງໃດຈັ່ງໃດ ກັບຊິນຳບັດຕ່າງໆໄປທ່ຽວກັນນີ້ ເຮົາຊິເບິ່ງວ່າໃຜຊິວາງຕົວຈັ່ງໃດເດ ໃຫ້ມັນລະອຽດວ່າຊັ້ນຊະ. ເຮົາຊິບໍ່ໃຫ້ມົ້ວເດ້ ຄັນມົ້ວໃຫ້ເຮົາມົ້ວຢູ່ເຮືອນເຮົາເອງ ຄັນບໍລິສັດບໍ່ໄດ້ເດ້. ໝາຍຄວາມວ່າບໍລິສັດມັນຊ້ຳອີກອັນໜຶ່ງ ມັນເປັນ ບໍ່ຈັກລົງເພຈ ຈັກລົງຢູທູບ ມັນສ້າງຊື່ສຽງໃຫ້. ເອົາງ່າຍຊະ ເຈົ້າບໍ່ພໍໃຈ ເຈົ້າເຊົາ ບໍລິສັດເຂົາກໍໄປຕໍ່ ແຕ່ເມື່ອໄປຕໍ່ແລ້ວ ເຈົ້າຕ້ອງບໍ່ມີຮູບເຈົ້າໃນຫັ້ນ ໄອ້ທີ່ເຮັດເລະເທະໄປ ເຂົາລົບຖິ້ມເບິດ. ສະນັ້ນ ຄັນບໍ່ດີເຮົາກໍບໍ່ເອົາເດ້ ບໍ່ແມ່ນວຽກເຈົ້າເດ້. ຄັນຂ້ອຍແມ່ນ ເພາະວ່າຂ້ອຍເປັນຄົນເຮັດເດ້ ທຶນກໍທຶນຂ້ອຍເດ້ ໃຫຍ່ຫຼືບໍ່ໃຫຍ່ຂ້ອຍຈາກເດ້. ແຕ່ເຈົ້ານີ້ມາຂັດຂ້ອຍ ແລ້ວໄປເຮັດຄືຂ້ອຍ ເຈົ້າບໍ່ແມ່ນຂ້ອຍເດ້ ທຶນກໍທຶນຂ້ອຍ ເຮັດທຶນຂ້ອຍໝຸ່ນໄປພຸ້ນ ກູໄໝເດ້ ເພິ່ນກໍວ່າ ອັນນ່າ ບໍ່ໄດ້ເນາະ ທ່ານເນາະ. ສະນັ້ນວ່າເຮັດໃຫ້ມັນດີທີ່ສຸດ ຖ້າເຈົ້າເຮັດດີ ມັນກໍດີເຈົ້າເອງນັ້ນແຫຼະ. ຄົນເຮົາຫາເງິນມາ ບໍ່ວ່າຊິຕຳແໜ່ງໃດ ອາຊີບໃດ ຫາເງິນມາກໍຈ່າຍເພື່ອມ່ວນຄືເກົ່າເນາະ. ຈ່າຍໃຫ້ເຫຼົ້າເດ້ ຈ່າຍໃຫ້ເບຍ ຈ່າຍໃຫ້ລຳວົງ. ເບິ່ງບຸນປາກຊ່ອງແມ້ ຂາຍກາເຟໄດ້ເປັນຮ້ອຍໆລ້ານ ຊື້ຕູ້ຈັກເທົ່າໃດລ້ານເນາະ ກໍຍັງຊື້ເດ້ ເຮົາກໍຍັງຊື້. ອັນນີ້ມັນມີຄົບເບິດແລ້ວ ລອງເອົາມາໃຊ້ມັນເປັນປະໂຫຍດເທົ່າກັນນະເນາະ. ດຽວມື້ອື່ນລາຍລະອຽດ ໃຜຈະລົງ 30 ຕົ້ນ ຄືຍັງໄດ້ສຸມນີ້ກະ ຕຽມໂລດ ຫາສະຖານທີ່ເດີ ຫາສະຖານທີ່ລ້ຽງເຂົ້າທີມງານ ຫຼືວ່າອີ່ຫຍັງກໍແລ້ວແຕ່ນະ. ເອົາວົງດົນຕີເຮົາລົງເສບເດ້ ນັກຮ້ອງປະຈຳວົງກັບທີມງານເພັດສົມບູນທີ່ຂຶ້ນນະ ບໍ່ທຳມະດາ ເປັນທັງຜູ້ຊື້ປຸ໋ຍ ເປັນທັງຜູ້ຮ້ອງເອງຫັ້ນນະ. ດຽວ ໄປເຂົາກໍຖາມ ເອົ້າ ໄປຕັ້ງ ຈະໄປວົງດົນຕີເລີຍເອື້ອຍ ໂອ້ຍ ວ່າໄປວົງດັງໄດ໋. ນີ້ ມື້ແລງນີ້ກໍຖ່າຍທຳເອົາອີກ ມື້ແລງເດີ ມື້ແລງກໍຖ່າຍທຳເອົາອີກ. ແລ້ວບັດນີ້ ອັນນີ້ງານຕົວນີ້ແມ່ນສາລະວັນນີ້ຈອງແລ້ວ ແຕ່ບໍ່ທັນຮູ້ມື້ ເພາະວ່າເງິນເຂົາຈ່າຍແລ້ວເດ້. ຄືຈ່າຍແລ້ວ ໝາຍຄວາມວ່າສາລະວັນນີ້ແມ່ນເອົາວົງດົນຕີໄປເປີດ ສົ່ງປຸ໋ຍແລ້ວປັບ ເຂົາຫັ້ນເອົາສະຖານທີ່ ເຂົາຊິເຊີນຕົວແທນເຂົາທີ່ວ່າລົງປຸ໋ຍ ລົງປຸ໋ຍຫັ້ນນະ ແລ້ວກໍເຊີນມາ ເຊີນມາຮ່ວມ ເຂົາຊິລ້ຽງເຂົ້າລ້ຽງນ້ຳເຂົາຫັ້ນແຫຼະ ແລ້ວແຕ່ເຂົາ ແລ້ວກໍມີອຳນາດການປົກຄອງບ້ານມາ ແລ້ວເຮົາກໍໂຄສະນາປຸ໋ຍໃຫ້ເຂົາຕ່າງໆຫັ້ນນະ ເປີດໃຫ້ເຂົາ ແລ້ວກໍເວົ້າເຖິງວ່າການເປັນສະມາຊິກເປັນຈັ່ງໃດ ເປັນຄ້າຍໆກັບວ່າ ດຶງຄົນເຂົ້າມາ ແລ້ວກໍເພື່ອເວລາເຂົາຈະໄປຕາມມັນງ່າຍ ເຫັນບໍ່? ເຮົາຊິເຮັດໃຫ້ຈັ່ງຊີ້ເນາະ 15 ຕັນກໍໄດ້ 30 ຕັນກໍໄດ້. ຄັນ 15 ຕັນແມ່ນບໍ່ມີອີພີ ງ່າຍຊີ້ນະ. ຄັນ 30 ຕັນນັ້ນແມ່ນມີຄືເກົ່າເບິດ ແຕ່ວ່າລົງໃຫ້ຟຣີຄືເກົ່າ. ອັນນີ້ແມ່ນເຮົາເປີດໃຫ້ ເດີນໃຫ້ ເພື່ອໃຫ້ເປັນປະໂຫຍດກັບເຮົາເອງ. ແລະຄົນເຮົາຄັນເຊີນມາຈັ່ງຊີ້ນີ້ ມາບໍ່? ມາເນາະ ຄ້າບໍ່ໄດ້ກໍມາ ວ່າບໍ່? ອັນນະ ຄ້າວ່າຊັ້ນ ແຕ່ວ່າຊວນມາກິນນີ້ ມາເວີຍເນາະ ບໍ່ຄ້າໂດດໃດ໋ ຄັນນີ້ກໍເລີຍວ່າ ບາດນີ້ນັກຮ້ອງບໍ່ໄດ້ໄກໄປ ເຮົາຕ້ອງເອົານັກຮ້ອງຫຼາຍ ເພາະວ່າເຮົາບໍ່ໄດ້ຈ້າງນັກຮ້ອງນີ້ ຈ້າງບໍ່ໄຫວເດ້ ນັກຮ້ອງເຂົາຂີ່ແຕ່ເຂົາໄປໂກ້ໄດ້ຕາຍເລີຍເວີຍເນາະ. ຄ່າຈ້າງວົງດົນຕີ ເຂົາຈ້າງບໍ່ເຖິງ 5 ລ້ານ ນັກຮ້ອງເຮົາຜູ້ນີ້ຂັບໄປກໍຂັບວີໂກ້ ຜູ້ນີ້ກໍຣີໂວ ຜູ້ນີ້ ເຮົາບໍ່ໄດ້ເຮັດອາຊີບນັ້ນເດ້ ຄັນເຮັດອາຊີບນັ້ນໄປຄັນດຽວເນາະ. ນີ້ມັນບໍ່ແມ່ນ ມັນໄປຄົນລະຄັນ ບາດນີ້ຄ່າໂຕບໍ່ໄຫວ ເລີຍບໍ່ຈ້າງຊະມັນແລ້ວ. ມີແຕ່ວ່າຜູ້ໃດຢູ່ເຂດໃດເຂດນັ້ນໃກ້ ມາຊ່ອຍກັນ ກໍມາຮ້ອງເພງ ມາວາງແຜນກັນຊ່ອຍກັນ. ສະນັ້ນເລີຍວ່າ ເຮົາກໍຢາກທີ່ຈະຝຶກແຕ່ລະຄົນໃຫ້ເປັນເບິດເນາະ ເພື່ອຊ່ອຍກັນ ແລ້ວກໍຂ້າພະເຈົ້າກໍມີໜ້າທີ່ເຮັດອອນລາຍໃຫ້ເຈົ້າ ໃຫ້ເຈົ້າດັງ. ແລ້ວເຂົາກໍຖາມວ່າວົງດົນຕີເຈົ້າໄປຢູ່ ເຈົ້າກໍດັງແລ້ວເດ້. ຄັນດັງເຈົ້າກໍມາເກີດຊາດໜຶ່ງໃຫ້ມັນສຸດນີ້ລະ ແມ່ນບໍ່ລະ? ຢ່າເຮັດພໍກະເທີນ ເຮັດມັນສຸດ. ຂ້າພະເຈົ້າກໍເລີຍວ່າ ຊິສານຝັນໃຫ້ທຸກຄົນໃຫ້ມັນເປັນແບບນີ້. ດີບໍ່ແນວນີ້? ດີເນາະ. ດຽວມື້ອື່ນລະອຽດເດີ ມື້ອື່ນຊິເວົ້າລາຍລະອຽດລົງໄປອີກ ກ່ຽວກັບໂຄງການນີ້ໃຫ້ລະອຽດ ຕັ້ງແຕ່ເວລຄັມປາร์ตี้ ມີລົງແພໃນແນວໃດ ນັກຮ້ອງແນວໃດ ໄປເສບຂ້າງນອກແນວໃດ ເປັນຈັ່ງໃດແດ່. ມື້ອື່ນເຮົາຊິລົງເລິກລາຍລະອຽດ. ສະນັ້ນ ຜູ້ໃດມັກແບບນີ້ ຂ້າພະເຈົ້າເຊື່ອວ່າທ່ານມັກທຸກຄົນນັ້ນແຫຼະ. ແຕ່ວ່າບາງຄົນກໍຊິມີຄວາມສາມາດ ບໍ່ມີຄວາມສາມາດ ພໍມີຄວາມສາມາດຢູ່ ບໍ່ມີຄົນຕໍ່ ກໍວ່າບໍ່ເກັ່ງ. ທີ່ຈິງມັນຝຶກໄດ້ເນາະ ກໍຊິປະມານນີ້ເນາະ ອາຈານເນາະ. ມີແຕ່ວ່າມອບໝາຍຢູ່ຂ້າງລ່າງລົມກັນ ແລ້ວເບຍອອກໃສ່ກັນກໍແລ້ວເດີ ມື້ແລງເດີ. ເອົາ ກໍຊັ້ນຕົວະ ຮະ ພໍ່ກໍຂໍອະນຸຍາດເດີ ມື້ອື່ນຊິບໍ່ໄດ້ຫົວ ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວແຕ່ເຮົາ. ມີບາດວຽກອອກຫຍັງຕິ ຄັນວ່າເຮົາບໍ່ຢູ່. ເອົາຈັ່ງຊັ້ນ ວາງແຜນ 15 ຕັນເສບເລີຍເດີ ເອົາ 15 ຕັນເສບເລີຍເຮົາ ບໍ່ຕ້ອງກະໄດ້. ແຕ່ວ່າລາຍຊື່ແຈ້ງມາຕິ ໂຕຊິໄປຊາຟາຣີເວີນ ຕ້ອງໄປຈັດການຢູ່ລຸ່ມເດີ ໃຫ້ມັນແລ້ວ. ມື້ນີ້ຢູ່ກ່ອນຈັກໜ່ອຍ ພໍໃຫ້ມັນແລ້ວຈຸ້ມນີ້ກ່ອນ. ຄັນຊັ້ນບໍ່ແລ້ວເດ້ ຄັນບໍ່ແລ້ວກໍສະແດງວ່າບໍ່ໄດ້ເອກະພາບເດ້ ຄັນບໍ່ແລ້ວ. ກໍແລ້ວແຕ່ບັດເດ້ ກໍເຮົາຢູ່ບັດໃດ. ດຽວເພິ່ນເບິ່ງຕົວນັ້ນຕື່ມ. ກໍຊິປະມານນີ້ເນາະ ລາຍລະອຽດຕ່າງໆ ກໍຊິເອົາປະມານນີ້ກ່ອນ. ດຽວຢູ່ໃຫ້ທີມງານເຮົາສະຫຼຸບເພີ່ມເຕີມ ແລ້ວຢູ່ລຸ່ມເຮົາກໍຈັ່ງຊິເວົ້າອີກ ມື້ອື່ນເຮົາກໍຈັ່ງຊິຕໍ່ເລື່ອງລາຍລະອຽດເພີ່ມຕື່ມອີກເນາະ. ກໍຊິປະມານນີ້ຊັ້ນ. ໄປເຈີກັນຢູ່ລຸ່ມກໍແລ້ວກັນເນາະ. ແລ້ວລະຕົວະວຽກເນາະ ຕໍ່ໄປກໍເປັນເລື່ອງມ່ວນແຫຼະ. ເອົາ ສະຫຼຸບຈັກໜ້ອຍໜຶ່ງນະຄັບ ກ່ຽວກັບເລື່ອງຊາຟາຣີເວີນເຮົາ. ເດີນທາງນະຄັບ ວັນທີ 17.